ຂອງການລາຍງານເລື່ອງການເຮັດພະໄຕປິດົກ ເລື່ອງຄວາມສຳເລັດທີ່ພວກເຮົາທ່ານທັງຫຼາຍໄດ້ຮ່ວມກັນສາທະຍາຍຕະຫຼອດສາມມື້ ຖືວ່າເປັນໝາກຜົນທີ່ສຳເລັດ ທີ່ຄະນະທາງສູນກາງ ອປສ ໄດ້ມີຄວາມດຳລິໃນການສະຫຼອງພະໄຕປິດົກ ໂດຍການສາທະຍາຍ. ເພາະສະນັ້ນ ເລື່ອງການເຮັດພະໄຕປິດົກ ເຮົາທ່ານທັງຫຼາຍຈະເຫັນຄວາມສຳເລັດ, ແຕ່ວ່າຂັ້ນຕອນຄວາມເປັນມາ, ຂັ້ນຕອນຄວາມເປັນມາຂອງການເຮັດພະໄຕປິດົກນັ້ນ ມີຂະບວນການ ຫຼາຍຂະບວນການ, ດັ່ງທີ່ພະອາຈານໃຫຍ່ໄດ້ກ່າວລາຍງານໄປໃນມື້ເປີດງານ ວ່າການຈັດທຳພະໄຕປິດົກນັ້ນໃຊ້ເວລາຢູ່ 14 ປີ ຈຶ່ງມີຄວາມສຳເລັດ. ເມື່ອກ່ອນພະເດດພະຄຸນພະອາຈານໃຫຍ່ໄດ້ກ່າວໄປວ່າ ພະໄຕປິດົກທີ່ຫາຍຈາກ ສູນເສຍຈາກບ້ານເຮົາໄປນັ້ນ ມີຢູ່ 247 ປີ. ເພາະສະນັ້ນ ໃນຄວາມສຳເລັດຂອງພະໄຕປິດົກ ມີຂັ້ນຕອນ ມີຄວາມເປັນໄປເປັນມາ ທີ່ທີມງານຄະນະມະຫາໄດ້ໄປຈັດທຳຢູ່ທີ່ວັດສຸພັນນະປະລິດ ບ້ານນາດີ ເມືອງນາຊາຍທອງ ເລີ່ມຕັ້ງແຕ່ປີ 2021 ເປັນຕົ້ນມາ ໄດ້ມີການຄຸກຄີໃນເບື້ອງຕົ້ນ ເປັນຂະບວນການຂອງການຊຳຮະພະໄຕປິດົກ ຊຶ່ງເປັນສະບັບພາສາປາລີ. ໃນການຊຳຮະນັ້ນໃຊ້ເວລາຢູ່ 4 ເດືອນ, ຊຶ່ງສະບັບພາສາປາລີນັ້ນມີມາກ່ອນ ແຕ່ວ່າຍັງບໍ່ທັນສົມບູນ, ຈົນມີຄະນະພໍ່ແມ່ຄູບາອາຈານໄດ້ໃຫ້ຄະນະທີມມະຫາໄດ້ໄປຈັດທຳ ໃຊ້ເວລາຢູ່ 4 ເດືອນ. ຫຼັງຈາກນັ້ນກໍຈັ່ງຄ່ອຍມາເລີ່ມຈັດທຳພະໄຕປິດົກຢູ່ 3 ປີ. ຂັ້ນຕອນຂອງການຈັດທຳພະໄຕປິດົກນັ້ນ ສະບັບພາສາລາວນັ້ນ ມີຂັ້ນຕອນ ມີຄວາມຄຸກຄີ ໂດຍການທີ່ວ່າເອົາຂໍ້ມູນໃສ່ໃນຄອມພິວເຕີ ມີການຈັດທຳໃນຄອມພິວເຕີ. ຫຼັງຈາກນັ້ນຈັດທຳເປັນຂະບວນການ, ຈັດທຳເປັນຂະບວນການຮຽບຮ້ອຍແລ້ວ ກໍໄດ້ປິ່ນອອກມາ. ໃນການປິ່ນອອກມານັ້ນ ຄະນະຄູບາອາຈານໄດ້ຊ່ອຍກັນ ຜູ້ລະຫົວ ຜູ້ລະຫົວ ໃນການເຮັດ. ເມື່ອອົງໜຶ່ງເຮັດສຳເລັດແລ້ວ ແລ້ວກໍສົ່ງໃຫ້ທາງໜ່ວຍຄອມພິວເຕີໄດ້ໄປແກ້ໄຂໃນຄອມພິວເຕີຕໍ່ໄປ ແລ້ວປິ່ນອອກມາໃຫ້ຄະນະຄູບາອາຈານອີກອົງໜຶ່ງໃນການກວດແກ້. ເຫຼັ້ມໜຶ່ງນັ້ນໃຊ້ຂະບວນການຢູ່ສາມເທື່ອ ຈາກໃນຄອມເອົາອອກມາ, ອອກມາເອົາເຂົ້າຄອມແກ້ໄຂ ແລ້ວເອົາອອກມາ. ຂະບວນການຂອງ 45 ເຫຼັ້ມ ສະບັບພາສາທັງສອງ ໃຊ້ໃນການແກ້ ໃນການເຮັດຫຼາຍຮອບ ຈົນຂະບວນການມາຜ່ານເຖິງຂັ້ນໃສ່ຟຸດໂນດ. ຫຼັງຈາກໃສ່ລັດສະໝີແລ້ວ ມາໃສ່ຟຸດໂນດ. ຂະບວນການຕົວນີ້ຖືວ່າສຳເລັດ ແຕ່ຍັງບໍ່ທັນສົມບູນ ຈົນໄດ້ເອົາຂຶ້ນໜ້າຈໍຄອມພິວເຕີ ໄດ້ມີຂະບວນການໃນການຈັດທຳອີກຮອບໜຶ່ງ ໃຊ້ເວລາຢູ່ເກືອບ 1 ປີໃນຂະບວນການຕົວນີ້. ເພາະສະນັ້ນ ໃນການຈັດທຳຂອງຄະນະຄູບາອາຈານທີ່ໄດ້ທຸ່ມເທທາງສັດທາ ໄດ້ທຸ່ມເທທາງສະຕິປັນຍາໃນການເຮັດ ເມື່ອເຫັນມັນອອກມາ ເຫັນການອອກມາມີເປັນຮູບແບບ ຄວາມພູມໃຈ ພໍ່ແມ່ຄູບາອາຈານມີຄວາມພູມໃຈ ຍາດໂຍມທ່ານທັງຫຼາຍມີຄວາມພູມໃຈ ແຕ່ຜູ້ທີ່ມີຄວາມປຶ້ມປີຕິ ມີຄວາມດີໃຈນັ້ນກໍຄືຄະນະຜູ້ຈັດທຳ ໃນຄະນະການຂະບວນການຂອງການແຫ່ ຜູ້ຈັດທຳ ເຫັນພໍ່ແມ່ຄູບາອາຈານ ຕະຫຼອດເຫັນຍາດໂຍມໃນແຫ່ນຳກັນແລ້ວ ມີຄວາມປື້ມປີຕິ. ຍິ່ງໄປກວ່ານັ້ນ ໄດ້ມາສະຫຼອງດ້ວຍການສາທະຍາຍນັ້ນ ຍິ່ງມີຄວາມປື້ມປີຕິ. ເພາະສະນັ້ນ ຂະບວນການຂອງພະໄຕປິດົກນັ້ນ ມີຫຼາຍຢ່າງ ມີຫຼາຍວິທີການ ຈາກອ່ານທຸກໂຕອັກສອນ ແກ້ໄຂທຸກໂຕອັກສອນ ເພາະພະໄຕປິດົກສະບັບພາສາປາລີ 45 ເຫຼັ້ມ ຊຶ່ງແບ່ງອອກເປັນສາມຄຳພີ ຄືພະວິໄນປິດົກ, ພະສຸດຕັນຕະປິດົກ ແລະ ພະອະພິທຳປິດົກ. ສະບັບພາສາປາລີນັ້ນມີຈຳນວນໜ້າຢູ່ 17,035 ໜ້າ ຈະປະມານນີ້ ໃນຂະບວນການ ໂດຍທີ່ແບ່ງອອກເປັນ ພະວິໄນປິດົກນັ້ນມີຢູ່ຫ້າເຫຼັ້ມ, ພະສຸດຕັນຕະປິດົກມີຢູ່ 28 ເຫຼັ້ມ, ພະອະພິທຳປິດົກມີຢູ່ 12 ເຫຼັ້ມ. ນີ້ສຳລັບຂອງພາສາປາລີ ລວມເປັນ 45 ຈຳນວນໜ້າຢູ່ 10,000 ກວ່າໜ້າ. ແຕ່ພາກສ່ວນຂອງສະບັບພາສາລາວ ມີສາມຄຳພີຄືກັນ, ມີ 45 ເຫຼັ້ມຄືກັນ, ແຕ່ການຈັດທຳແຕກຕ່າງກັນ ດ້ວຍການທີ່ວ່າພະວິໄນປິດົກນັ້ນມີຢູ່ແປດເຫຼັ້ມ, ເຫຼັ້ມ 1 ເຖິງເຫຼັ້ມ 8. ພະສຸດຕັນຕະປິດົກນັ້ນມີຢູ່ 25 ເຫຼັ້ມ, ເຫຼັ້ມທີ 9 ເຖິງເຫຼັ້ມທີ 33. ສ່ວນພະອະພິທຳປິດົກມີຢູ່ 12 ເຫຼັ້ມ, ເຫຼັ້ມທີ 34 ຫາ 45 ລວມເປັນ 45 ເຫຼັ້ມ, ແຕ່ໜ້າຈະມີຄວາມຫຼາຍກວ່າສະບັບພາສາປາລີ ມີຈຳນວນ ສະບັບພາສາລາວນັ້ນມີຈຳນວນຢູ່ 20,000 ກວ່າໜ້າ, ຈະມີຄວາມເດີນກັນຢູ່ປະມານນັ້ນ. ເພາະສະນັ້ນ ການທີ່ສາທະຍາຍພະໄຕປິດົກສະບັບພາສາປາລີ ເຮົາໄດ້ບຸນ, ແຕ່ຍັງບໍ່ເກີດສະຕິປັນຍາ. ເພາະສະນັ້ນ ມື້ນີ້ຖືວ່າໄດ້ຄວາມເມດຕາຈາກພະເດດພະຄຸນພະອາຈານໃຫຍ່ ມະຫາອຸດອນ ອະນຸດຕະໂຣ ຊຶ່ງເປັນປະທານກວດແກ້ ແລະ ໄດ້ຄຸກຄີກັບການເຮັດພະໄຕປິດົກຕະຫຼອດ 10 ກວ່າປີ ໃນການທຸ່ມເທສະຕິປັນຍາ, ໃຊ້ສັດທາ, ໃຊ້ຂັນຕິ, ໃຊ້ວິລິຍະຄວາມພາກພຽນ. ເພາະສະນັ້ນ ພວກເຮົາທ່ານທັງຫຼາຍຈະໄດ້ຮ່ວມກັນຟັງຄວາມສຳຄັນຂອງພະໄຕປິດົກ ຕັ້ງແຕ່ປະຖົມສັງຄາຍະນາ ຈົນເຂົ້າຂະບວນການຈາກຢູ່ໃນອິນເດຍ ມີສາມຄັ້ງ, ຢູ່ໃນສີລັງກາມີຄັ້ງໜຶ່ງ, ຈົນເຂົ້າມາສູ່ຂອງປະເທດພະມ້າ ຄັ້ງທີຫ້າ ຄັ້ງທີຫົກ ຂະບວນການເກີດຂຶ້ນຈັ່ງໃດ ເປັນຫຍັງຈັ່ງມາສູ່ເຈ້ຍສູ່ປຶ້ມທີ່ເຫັນໃນປັດຈຸບັນນີ້. ດຽວພະເດດພະຄຸນພະອາຈານໃຫຍ່ຈະໄດ້ອະທິບາຍໃຫ້ຟັງ. ແລ້ວໃນການຈັດທຳມັນມີຄວາມຫຍຸ້ງຍາກຈັ່ງໃດ ພະອາຈານໃຫຍ່ເພິ່ນກໍຈະໄດ້ອະທິບາຍໃຫ້ພວກເຮົາທ່ານທັງຫຼາຍໄດ້ຍິນໄດ້ຟັງນຳກັນ. ເພາະສະນັ້ນໃນຂະນະນີ້ ກໍຖືວ່າໃນເວລາ ກໍຂໍກາບອາລາທະນານິມົນພະເດດພະຄຸນພະອາຈານໃຫຍ່ ໃນຄວາມເມດຕາໃນການມາກ່າວເລື່ອງຄວາມເປັນມາ ແລະ ຄວາມສຳຄັນຂອງພະໄຕປິດົກ ກໍຂໍກາບອາລາທະນານິມົນກັນ. ມີໄມຕ່າງຫາກບໍ່? ໂອ້ຍ ຂໍອະນຸຍາດຖ່າຍທອດ ຂໍອະນຸຍາດຖ່າຍທອດຄູບາອາຈານ. ມ່ວນ ອາຈານສີປະເສີດ ມ່ວນ ມ່ວນ ມ່ວນ. ຂໍອະນຸຍາດຕິດໄມນະ. ຂໍອະນຸຍາດຕິດໄມ. ບໍ່ໄດ້ຕັ້ງໄມນະ ເປັນບັນຍາທຳມະດາ. ຕິດໃສ່. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະ ະອະລິຍະສົງເຈົ້າ. ຂໍຖວາຍຄວາມເຄົາລົບພໍ່ທ່ານໃຫຍ່ມະຫາເວດ ມະເສໄນ ຜູ້ເປັນປະມຸກປະທານສົງ ແລ້ວກະຍາທ່ານໃຫຍ່ບຸນສວນ ພັນທະວົງ ແລ້ວກະຂໍຖວາຍນະມັດສະການພະເຖລານຸເຖລະຄະນະສົງທຸກອາດທຸກອົງ ແລ້ວກະຂໍຄວາມສຸກຈະເລີນ ຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມພຸດທະບໍລິສັດທຸກທ່ານທຸກຄົນ. ມື້ນີ້ກະຂ້ານ້ອຍອາດຕະມາກໍຮູ້ສຶກວ່າດີໃຈເປັນພິເສດນະ ເປັນພິເສດທີ່ໄດ້ມານັ່ງຢູ່ຕົງນີ້ ຮູ້ສຶກວ່າມີຄວາມກົດດັນມາຫຼາຍປີ. ກົດດັນກໍຄືວ່າເປັນງານໃຫຍ່ ງານທີ່ໃຫຍ່ ມັນເປັນງານໃຫຍ່ງານໜັກສົມຄວນ. ກະພໍ່ແມ່ຄູບາອາຈານກໍໄດ້ຝາກຄວາມຫວັງໄວ້ ຕະຫຼອດທັງອອກຕົນຍາດໂຍມກໍຝາກໄວ້. ເພິ່ນບອກວ່າຈັ່ງຊີ້ເດ້ ຖ້າພະໄຕປິດົກບໍ່ທັນແລ້ວ ຫ້າມປ່ວຍຫ້າມຕາຍ ວ່າຈັ່ງຊີ້. ຄິດເບິ່ງເທົ່ານັ້ນລະແຫວະ ກໍພະຍາຍາມບໍ່ປ່ວຍ ແລະ ພະຍາຍາມບໍ່ຕາຍ ບໍ່ຕາຍບໍ່ປ່ວຍ ກໍຍ້ອນສິນຍ້ອນທຳເນາະ ອາໄສສິນອາໄສທຳລ້ຽງມາ ກໍຈົນມາຮອດມື້ນີ້ ກໍເປັນທີ່ໜ້າອະນຸໂມທະນາ ຊື່ນຊົມຍິນດີເປັນທີ່ສຸດເລີຍ. ພໍ່ແມ່ຄູບາອາຈານກໍດີ ເຈົ້າໜ້າທີ່ບ້ານເມືອງກໍດີ ໄດ້ຮັບຄວາມສະໜັບສະໜູນ ອຸປະຖຳຄ້ຳຊູ ໃຫ້ກຳລັງຈິດກຳລັງໃຈຊ່ອຍເຫຼືອ ແລ້ວກໍຈັດງານສະເຫຼີມສະຫຼອງຍິ່ງໃຫຍ່ອະລັງການ ເປັນປະຫວັດສາດເນາະ ບໍ່ເຄີຍມີ ບໍ່ເຄີຍພໍ້ ບໍ່ເຄີຍພົບງານຈັ່ງຊີ້. ອາດຕະມາຮູ້ສຶກວ່າເກີດອັດສະຈັນນະ ເອ ເພິ່ນຈັດໄດ້ຈັ່ງໃດເນາະ ເພິ່ນຈັດໄດ້ຈັ່ງໃດນີ້ນະ ເຮັດໄດ້ຈັ່ງໃດ ຄືວ່າອະລັງການງົດງາມແທ້. ອັນນີ້ກໍດ້ວຍອຳນາດບຸນຄືກັນແຫຼະເນາະ ອຳນາດບຸນ. ສະນັ້ນກໍເປັນໜ້າປີຕິ ອະນຸໂມທະນາຊື່ນຊົມຍິນດີທຸກໆພາກສ່ວນ ຄະນະຄູບາອາຈານທຸກອາດທຸກອົງເນາະ. ມາຮອດມື້ນີ້ ກະຈະໄດ້ເວົ້າເລື່ອງພະໄຕປິດົກ ເພື່ອບໍ່ໃຫ້ເສຍເວລາ ກໍບໍ່ເວົ້າລາຍລະອຽດ ເພາະວ່າເວລາມັນບໍ່ຫຼາຍ. ກໍຢາກເວົ້າວ່າພະໄຕປິດົກທີ່ສຳເລັດທີ່ຕັ້ງຢູ່ຕົງໜ້ານີ້ ເປັນຜົນງານ ຫຼືວ່າເປັນວິທະຍານິພົນຂອງບຸກຄົນຜູ້ມີອັດທະຍາໄສຍິ່ງໃຫຍ່ ຫຼືວ່າເວົ້າຕາມພາສາບ້ານເຮົາ ຜູ້ມັກໃຫຍ່ໃຝ່ສູງ ວ່າຊີ້ຊະໄປ. ຄົນທີ່ປາດຖະໜາເປັນພຸດທະເຈົ້ານີ້ ບໍ່ແມ່ນຄົນທຳມະດາ, ຄົນມັກໃຫຍ່ໃຝ່ສູງ, ອັດທະຍາໄສກວ້າງຂວາງ, ເພິ່ນວ່າມະຫານາວາ ເຮືອໃຫຍ່, ຂຸດທະກະນາວາ ເຮືອນ້ອຍ. ຜູ້ທີ່ມີອັດທະຍາໄສນ້ອຍກະເຮັດເຮືອລຳນ້ອຍໆ ຂີ່ໄປ ຂ້າມຝັ່ງແລ້ວກໍແລ້ວ. ຜູ້ທີ່ມີອັດທະຍາໄສໃຫຍ່ກໍຕ້ອງເສຍສະຫຼະສູງສຸດເລີຍ, ເສຍສະຫຼະທຸກສິ່ງທຸກຢ່າງ ແລກເອົາ ແລກມາ. ເວລາຈະຜ່ານໄປດົນນານປານໃດກໍຕາມ ກໍຍັງມີຄວາມວິລິຍະອຸດສາຫະໝັ້ນຄົງ ບໍ່ເສື່ອມຄາຍ. ນັບຕັ້ງແຕ່ມື້ປາດຖະໜາເປັນພະສຳມາສຳພຸດທະເຈົ້າ ກໍໄດ້ດຳເນີນສ້າງໂພທິສົມພານບາລະມີຢ່າງບໍ່ຫຍໍ້ທໍ້ທໍ້ຖອຍ ເປັນໄລຍະເວລາ 20 ອະສົງໄຂແສນກັບ, 20 ອະສົງໄຂກັບແສນກັບ ໄລຍະເວລາເນາະ. ສ້າງບາລະມີຄົບ 30 30 ເຕັມ ໃຊ້ເວລາ 20 ອະສົງໄຂແສນກັບ. ຈະເວົ້າຫຍໍ້ໆຈັກໜ້ອຍວ່າເພິ່ນເສຍສະຫຼະອີ່ຫຍັງ? ເພິ່ນເສຍສະຫຼະດວງຕາໃຫ້ທານ ຫຼາຍກວ່າດວງດາວໃນທ້ອງຟ້າ. ໜ້າອັດສະຈັນນະ, ໜ້າອັດສະຈັນ. ສະຫຼະເລືອດເປັນທານ ຫຼາຍກວ່າແມ່ນ້ຳມະຫາສະໝຸດທັງສີ່. ສະຫຼະຊີ້ນເປັນທານ ຫຼາຍກວ່າແຜ່ນດິນໃນຊົມພູທະວີບ. ສະຫຼະຫົວເປັນທານ ຫຼາຍກວ່າໝາກພ້າວ, ໝາກພ້າວຢູ່ໃນຊົມພູທະວີບ. ສະຫຼະລູກສະຫຼະເມຍໃຫ້ເປັນທານ ຫຼາຍກວ່າຜູ້ຍິງຜູ້ຊາຍໃນຊົມພູທະວີບ. ແລ້ວກະ ໃຫ້ທານ ສຳລັບວັດຖຸທານ ຄົນທັງໂລກໃຫ້ທານ ບໍ່ໄດ້ເຄິ່ງສ່ຽວຂອງເພິ່ນ. ໝາຍຄວາມວ່າເພິ່ນໃຫ້ທານຜູ້ດຽວນີ້ຫຼາຍກວ່າຄົນທັງໂລກ. ນີ້ນະ ຈຶ່ງບອກວ່າຄຸນຂອງພະພຸດທະເຈົ້ານີ້ຈຶ່ງປະມານບໍ່ໄດ້. ອັບປະມາໂນພຸດໂທນີ້ ພະພຸດທະເຈົ້າມີພະຄຸນປະມານບໍ່ໄດ້ ນັບບໍ່ໄດ້ ຄືແມ່ນ້ຳມະຫາສະໝຸດ ເຮົາຈະປະມານບໍ່ໄດ້ວ່າເທົ່ານັ້ນລິດ ເທົ່ານີ້ຖັງ ເທົ່ານີ້ຄຸ ບໍ່ໄດ້ ມັນຫຼາຍ. ຄຸນພຸດທະເຈົ້າກໍເໝືອນກັນ ຈົນມີຄຳເວົ້າວ່າ ພະພຸດທະເຈົ້າອົງທາງໜ້ານີ້ ມາຕັດສະຮູ້ ບໍ່ຕ້ອງເທດເລື່ອງຫຍັງ ເທດເລື່ອງພຸດທະຄຸນຢ່າງດຽວ ເທດເລື່ອງພຸດທະຄຸນຢ່າງດຽວ ຕະຫຼອດກັບ ຄຸນພຸດທະເຈົ້າບໍ່ເບິດ ບໍ່ເບິດເລີຍ. ໜ້າອັດສະຈັນນະ ໜ້າອັດສະຈັນ. ສະນັ້ນຜູ້ໃດໄດ້ຂາບໄດ້ໄຫວ້ໄດ້ສັກກາລະບູຊາ ໄດ້ເຮັດນຳເພິ່ນນັ້ນນະ ຈະໄດ້ບຸນນັບບໍ່ໄດ້ຄືກັນ. ອັນນີ້ກະເວົ້າຫຍໍ້ໆໃຫ້ຟັງຈັ່ງຊີ້ເນາະ. ເພິ່ນສະຫຼະ ເພິ່ນເສຍສະຫຼະ ໂດຍສະເພາະມື້ທີ່ເພິ່ນພົບພະພຸດທະເຈົ້າທີປັງກອນ. ຖ້າເພິ່ນຕ້ອງການໄປເປັນພະອະລິຍະສາວົກ ເພິ່ນຕ້ອງການເປັນພະອະລະຫັນນັ້ນນະ ໄດ້ເລີຍ ມື້ນັ້ນໄດ້ເລີຍ. ເພິ່ນບໍ່ເປັນ ຂໍສ້າງບາລະມີຕໍ່ ເພື່ອຫຍັງລະ? ເພື່ອພວກເຮົານີ້ແຫຼະ. ຍອມທຸກຍອມຍາກ ຍອມທຸກຢ່າງເພື່ອພວກເຮົາເອງ ສ້າງບາລະມີ. ລຳພັງເພິ່ນນັ້ນພົ້ນແລ້ວ ເພິ່ນກໍເລີຍບອກວ່າ ມຸດໂຕໂພທະຍັງ ເພິ່ນພົ້ນແລ້ວຈາກອາສະວະກິເລດ ເພິ່ນຊິເຮັດໃຫ້ຄົນອື່ນພົ້ນນຳ. ຕິນໂນຕະເລຍັງ ເພິ່ນຂ້າມໂອຄະສົງສານ ຂ້າມກິເລດໄດ້ແລ້ວ ເພິ່ນຈະເອົາຄົນອື່ນຂ້າມນຳ. ເພິ່ນຕັດສະຮູ້ແລ້ວ ພຸດໂທໂພທະຍັງນີ້ ເພິ່ນຕັດສະຮູ້ແລ້ວກໍຊິໃຫ້ຄົນອື່ນຕັດສະຮູ້ນຳ. ອັນນີ້ເປັນປະນິທານຂອງເພິ່ນເນາະ ເປັນຕົ້ນເນາະ. ອັນນີ້ປະນິທານຂອງເພິ່ນ ເພິ່ນຕັ້ງໃຈຊີ້. ແລ້ວເພິ່ນເວົ້າຊຶ້ງອີກເດ້ວ່າ ປະໂຫຍດອີ່ຫຍັງ ໃນເມື່ອຄົນອື່ນນີ້ຈົມນ້ຳ ເຮົາມີກຳລັງນີ້ ເຮົາບໍ່ຊ່ອຍເຂົາ ຊິມີປະໂຫຍດຫຍັງ? ໝາຍຄວາມວ່າ ຄົນມີກຳລັງນະ ປ່ອຍໃຫ້ຄົນອື່ນຈົມນ້ຳນີ້ນະ ບໍ່ຊ່ອຍນີ້ນະ ມັນບໍ່ໄດ້ ມັນບໍ່ເປັນປະໂຫຍດ ມັນບໍ່ໜ້າຈະເປັນຈັ່ງຊັ້ນ. ເພິ່ນກໍເລີຍ ເພິ່ນວ່າ ເຫັນຄົນທັງໂລກນີ້ທຸກນະ ເພິ່ນຢາກຊ່ອຍ ມີມະຫາກະລຸນາທິຄຸນ ຢາກຊ່ອຍສັດ ຮື້ສັດ ຄົນສັດ ໃຫ້ພົ້ນທຸກ ພົ້ນຍາກ ພົ້ນອາສະວະກິເລດ. ປະນິທານຂອງເພິ່ນຈັ່ງຊີ້ ປະນິທານຂອງເພິ່ນເປັນອັນນີ້ ເພິ່ນກໍເລີຍສ້າງບາລະມີຕໍ່. ຈາກນັ້ນນະ ສີ່ອະສົງໄຂອີກແສນກັບ ເປັນເວລາຍາວນານ. ຄົນແບບນີ້ນະ ສົມຄວນເດ້ ສົມຄວນໄດ້ນາມວ່າ ສັດຖາເທວະມະນຸດສານັງ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ເປັນຄູຂອງມະນຸດ ເທວະດາ ພົມ ເປັນຄູຂອງໂລກ. ບໍ່ແມ່ນຄູນັກຮຽນ ຄູນັກຮຽນນີ້ຮຽນບໍ່ຈັກປີກໍເປັນໄດ້ແລ້ວ ແຕ່ຄູຂອງໂລກນີ້ຕ້ອງສ້າງບາລະມີຫຼາຍ ສ້າງບາລະມີຫຼາຍອີ່ຫຼີ ຈົນເປັນພຸດທະເຈົ້າ ເປັນຜູ້ອັນດັບໜຶ່ງຂອງໂລກ ບໍ່ມີຜູ້ໃດປຽບເໝືອນປຽບທຽບໄດ້. ນີ້ແຫຼະ ຄົນແບບນີ້ແຫຼະ ສົມນາມວ່າສຳມາສຳພຸດໂທ ສຳມາສຳພຸດໂທ ຕັດສະຮູ້ເອງໂດຍຊອບ ຕັດສະຮູ້ອະລິຍະສັດສີ່ໂດຍຊອບ ເປັນພະພຸດທະເຈົ້າແລ້ວ. ບາດນີ້ນີ້ ຜົນງານຂອງເພິ່ນນະ ໄດ້ຕັດສະຮູ້ທຳແລ້ວ ເພິ່ນເຮັດຈັ່ງໃດ? ເພິ່ນກໍໄດ້ຕາມປະນິທານ ໄດ້ສະແດງທຳເນາະ ໂຜດມະນຸດ ເທວະດາ ພົມ ທັງວັນທັງຄືນ. ບາງຄົນອາດຈະວ່າເວີ ບໍ່ໄດ້ເວີເດ້. ເປັນພະພຸດທະເຈົ້າແລ້ວບໍ່ແມ່ນຊິສະບາຍ ແຮ່ງໜັກກວ່າເກົ່າ. ໜ້າເຫັນໃຈນະ ຕອນສ້າງບາລະມີກໍໜັກແລ້ວ ມາເປັນພຸດທະເຈົ້າຍັງໜັກກວ່າອີກ. ພຸດທະກິດຫ້າຢ່າງ ຕັ້ງແຕ່ເຊົ້າໆມາ ເຮັດຫຍັງໄດ້ລະ? ແຜ່ຂາຍພະຍານເບິ່ງ ຜູ້ໃດມີອັດທະຍາໄສ ກໍໄປໂຜດນະ ໄປໂຜດເອົາ ຢູ່ໃກ້ຢູ່ໄກບໍ່ວ່າ ບາງເທື່ອເຂົາກໍດ່າ ບາງເທື່ອເຂົາກໍເຮັດສາລະພັດໃສ່ ແຕ່ເພິ່ນກໍອົດທົນ ໄປໂຜດໄປຜາຍເອົານະ. ບິນທະບາດ ໂຜດສັດທຸກວັນ ໃຫ້ຄົນໄດ້ເຫັນ ໄດ້ຄົນໄດ້ໃສ່ບາດ ຄົນໄດ້ ແມ້ແຕ່ເຫັນເພິ່ນ ເພິ່ນກໍວ່າດີແລ້ວ. ສະມະນານັນຈະທັດສະນັງ ການໄດ້ເຫັນເພິ່ນ ເພິ່ນວ່າກໍເປັນມຸງຄຸນແລ້ວ ເປັນບຸນເປັນກຸສົນ ເປັນອຸປະນິໄສ ເປັນປັດໄຈແລ້ວ. ແຮ່ງໄດ້ໃສ່ບາດເພິ່ນ ແຮ່ງກໍໄດ້ຜະລາອານິສົງນັບບໍ່ໄດ້ຄືກັນ. ສະນັ້ນການທີ່ສະເດັດອຸບັດ ເພິ່ນອຸບັດຂຶ້ນໄປ ສະເດັດໄປທາງໃດນີ້ນະ ເກື້ອກູນແກ່ສັດໂລກ. ສົມນາມທີ່ເພິ່ນບອກວ່າ ພະຫຸສະນະຫິຕາຍະ ພະຫຸສະນະສຸຂາຍະ ໂລການຸກຳປາຍະ. ເພິ່ນໄປໃສນີ້ເປັນໄປເພື່ອປະໂຫຍດແກ່ຄົນຈຳນວນຫຼວງຫຼາຍ ເພື່ອປະໂຫຍດສຸກ ເພື່ອປະໂຫຍດແກ່ໂລກ. ເພິ່ນບໍ່ໄດ້ໄປທຳມະດາເດ້ ສຸຂະໂຕນີ້ນະ ສະເດັດໄປດີແລ້ວ ສະເດັດໄປເພື່ອປະໂຫຍດນະ ເພື່ອໃຫ້ເຂົາໄດ້ປະໂຫຍດນະ ບໍ່ແມ່ນໄປມ່ວນໄປຊື່ນໄປຫຍັງ ໄປໃຫ້. ຄູບາອາຈານເຮົາກໍຄືກັນ ຖ້າແມ່ນເຮົາຕັ້ງປະນິຖານນະ ເປັນຜູ້ໃຫ້ ເອົາແບບພະພຸດທະເຈົ້ານີ້ເປັນຜູ້ໃຫ້. ຖ້າເຮົາເປັນຜູ້ຮັບຢ່າງດຽວນີ້ ບໍ່ປະທັບໃຈປານໃດເນາະ. ຖ້າເປັນຜູ້ໃຫ້ນີ້ ໃຫ້ຫຍັງລະ? ໃຫ້ບຸນ ໃຫ້ກຸສົນ ໃຫ້ສິນ ໃຫ້ທຳ ໃຫ້ຄວາມຮູ້ ໃຫ້ສະຕິປັນຍາ ໃຫ້ການບັນລຸທຳແກ່ເຂົາ ໃຫ້ເຂົາພົ້ນທຸກ. ເພິ່ນເປັນຈັ່ງຊັ້ນ ພະພຸດທະເຈົ້າເພິ່ນມີປະນິຖານນັ້ນນະ. ແລ້ວກໍບິນທະບາດກັບມາ ກໍມາສະແດງທຳອີກ ໃຫ້ພະເຈົ້າພະສົງ ໃຫ້ອຸບາສົກອຸບາສິກາ ໄປເລື້ອຍໆ ຈົນຮອດຄ່ຳ. ຄ່ຳແລ້ວກໍສະແດງທຳຕໍ່ ມີອຸບາສົກອຸບາສິກາໄປຟັງເທດ ເພິ່ນກໍໄປສະແດງທຳຕໍ່. ເດິກມາ ພວກມະນຸດກັບບ້ານ ເທວະດາພົມລົງມາອີກ ເທວະດາລົງມາຖາມບັນຫາກ່ອນ ຮອດເວລາກໍເທວະດາກໍກັບ. ເດິກໆ ບັດນີ້ພົມບັດນີ້ ເດິກໆ ບັດນີ້ແມ່ນພົມມາເດ້ ມາຖາມບັນຫາ ມາຟັງເທດ ໄດ້ນອນໜ້ອຍໜຶ່ງກ່ອນທີ່ແຈ້ງຫັ້ນລະ ເທົ່ານັ້ນ. ແບບນີ້ພຸດທະກິດທັງຫ້ານີ້ ເຮັດຢູ່ຈັ່ງຊີ້ຕະຫຼອດ. ພະທຳຄຳສອນພຸດທະເຈົ້າທີ່ເພິ່ນສະແດງໄປຕະຫຼອດ 45 ປີ ຕາມບ້ານນ້ອຍເມືອງໃຫຍ່ ສະແດງຢູ່ທີ່ວັດເພິ່ນກໍດີ ໄປທີ່ຕ່າງໆກໍດີ ຕະຫຼອດ 45 ພັນສາ ບໍ່ເຄີຍເວັ້ນແມ້ແຕ່ມື້ດຽວ ບໍ່ເຄີຍເວັ້ນແມ້ແຕ່ມື້ດຽວ ສະແດງທຳທຸກມື້ທຸກວັນ. ມີຄົນໜຶ່ງກໍສະແດງ ມີຜູ້ດຽວກໍສະແດງນະ ບໍ່ມີຮອດກັນເທດເດ້ ບໍ່ມີກັນເທດ. ເພິ່ນກໍສະແດງດ້ວຍຄວາມອະນຸເຄາະ ດ້ວຍມະຫາກະລຸນາ ອີ່ດູສົງສານ ໂຜດເອົາ. ກັນທຳອິດກໍຫ້າເນາະ ມີຫ້າຄົນເນາະ ກັນສຸດທ້າຍມີໜຶ່ງ. ຄູບາອາຈານຖ້າທໍ້ໃຈຂະໜາດ ນຶກເຖິງພະພຸດທະເຈົ້າເດ້ ພະພຸດທະເຈົ້າສະແດງທຳຄົນດຽວເພິ່ນກໍສະແດງ. ແລ້ວໜ້າທຶ່ງກວ່ານີ້ນະ ພະພຸດທະເຈົ້ານີ້ເພິ່ນອຸປະມາເພິ່ນນະ ເໝືອນລາຊະສີ. ລາຊະສີເວລາຈັບຊ້າງ ກໍໃຊ້ກຳລັງເຕັມຮ້ອຍຄືກັນ, ຈັບໜູກໍໃຊ້ກຳລັງເຕັມຮ້ອຍ. ເພິ່ນວ່າຈັ່ງຊີ້ເດ້ ພະຍາລາຊະສີນີ້ ເວລາຈັບຊ້າງກໍໃຊ້ກຳລັງເທົ່ານັ້ນແຫຼະ ເຕັມທີ່ແຫຼະ, ເວລາຈັບໜູກໍໄດ້ໃຊ້ກຳລັງເທົ່ານັ້ນ ບໍ່ໃຫ້ຫຍໍ້ຢ່ອນ ບໍ່ໃຫ້ອ່ອນແອ. ເພິ່ນກໍຄືກັນ ເພິ່ນວ່າ ເພິ່ນສະແດງທຳນີ້ນະ ສະແດງທຳໃຫ້ພົມເທວະດາ ຜູ້ມີສັກໃຫຍ່ ກໍສະແດງແບບນີ້ເຕັມທີ່, ສະແດງໃຫ້ກະສັດ ພວກເສດຖີ ມະຫາເສດຖີ ເພິ່ນກໍສະແດງເຕັມທີ່, ສະແດງໃຫ້ຄົນທຸກຄົນຍາກ ເພິ່ນກໍສະແດງເຕັມທີ່ຄືກັນ. ເພິ່ນບອກວ່າ ເພິ່ນວ່າຊີ້ ບໍ່ມີຄຳວ່າ ສະແດງຄົນທຸກຄົນຍາກ ສະແດງໜ້ອຍໜຶ່ງເອົາລະ ບໍ່ ເຕັມທີ່ເລີຍ ເຕັມຮ້ອຍເລີຍ. ເພາະເພິ່ນມີມະຫາກະລຸນາແບບນີ້ ຢ່າງນ້ອຍໆ ໃຫ້ເຂົາໄດ້ອຸປະນິໄສ ໄດ້ປັດໄຈ ໄດ້ເຖິງສະລະນາຄົມນະ ຫຼືວ່າໄດ້ບັນລຸມັກຜົນນິບພານ ຫຼືໄດ້ອຸປະນິໄສປັດໄຈໃນພົບໜ້າຕໍ່ໄປ. ເພິ່ນມີເປົ້າໝາຍເດ້ ເພິ່ນມີເປົ້າໝາຍ. ສະນັ້ນທຳມະເນາະ 45 ພັນສາທີ່ເພິ່ນສະແດງມາ ຫຼັງຈາກພະພຸດທະເຈົ້າປະລິນິບພານແລ້ວ ພະມະຫາກັດສະປະພ້ອມດ້ວຍພະອະລະຫັນປະຕິສຳພິທາ 500 ກໍໄດ້ລວບລວມສັງຄາຍະນາ ເປັນໝວດເປັນໝູ່ ລວມໄປແລ້ວເນາະ ໄດ້ 84,000 ພະທຳມະຂັນ. ຖ້າຂັນໜຶ່ງກໍຄື ຫົວຂໍ້ທຳໜຶ່ງໆ. ຍົກຕົວຢ່າງເນາະ ຍົກຕົວຢ່າງຫົວຂໍ້ທຳໜຶ່ງຈັ່ງຊີ້ ອັດຕາຫິອັດຕະໂນນາໂຖ ຈັ່ງຊີ້ນະ ຕົນແລເປັນທີ່ເພິ່ງຂອງຕົນ ຈັ່ງຊີ້ ກໍເປັນຂໍ້ໜຶ່ງເດ້. ບາງເທື່ອພະສູດຍາວເປັນເລື່ອງ ກໍຂໍ້ໜຶ່ງຄືກັນ. ບາງເທື່ອສັ້ນໆ ກໍເປັນຂໍ້ໜຶ່ງ. ວິໄນຂໍ້ໜຶ່ງຫັ້ນນະ ວິໄນຂໍ້ໜຶ່ງກໍເປັນຂັນໜຶ່ງ ຊີ້ນະ. ສະນັ້ນກໍເລີຍມີ 84,000 ພະທຳມະຂັນ ເວົ້າໂດຍພະທຳມະຂັນຫັ້ນນະ ເພິ່ນລວບລວມມາຈັ່ງຊີ້ ເພື່ອໃຫ້ເປັນໝວດເປັນໝູ່ ອ່ານງ່າຍ ເຂົ້າໃຈງ່າຍ. ກໍບໍ່ເວົ້າເລື່ອງລະອຽດສັງຄາຍະນາເນາະ ກໍຮູ້ວ່າພະໄຕປິດົກນີ້ນະ ໂດຍພິດສະດານ 84,000 ພະທຳມະຂັນ. ບາດນີ້ຖ້າວ່າໂດຍໝວດເນາະ ວ່າໂດຍໝວດ ວ່າໂດຍປິດົກ ກໍສາມປິດົກ ສາມປິດົກ ກໍມີພະວິໄນປິດົກ ໜຶ່ງ ພະວິໄນປິດົກ ສອງ ພະສຸດຕັນຕະປິດົກ ສາມ ພະອະພິທຳປິດົກ. ເນຍ ປິດົກນີ້ນະ ຄຳວ່າປິດົກຄືຫຍັງ? ເປັນພາສາບ້ານເຮົາເອີ້ນວ່າກະຕ່າ. ເວລາເຮົາໄປຊື້ເຄື່ອງຊື້ຂອງ ເຮົາຈະເອົາມືຈັບ ມັນກໍລົ້ນມືໝົດລະ ຈັບບໍ່ໄຫວ ກໍຕ້ອງມີກະຕ່າ ມີກະຕ່າກະຊ້າ ເອົາໄປໃສ່. ທຳມະພຸດທະເຈົ້າກໍຄືກັນ ກໍມີກະຕ່າໃສ່ຄືກັນເດ້ ກະຕ່າໃສ່ ພະວິໄນປິດົກ ກໍກະຕ່າພະວິໄນ, ພະສຸດຕັນຕະປິດົກ ກໍກະຕ່າພະສູດ, ພະອະພິທຳປິດົກ ກໍກະຕ່າພະອະພິທຳ ຈັ່ງຊີ້ ເປັນກະຕ່າ ເປັນກະຕ່າຈັ່ງຊີ້ເນາະ. ແລ້ວບັດນີ້ນີ້ ພະວິໄນປິດົກນີ້ມັນຄືຫຍັງ? ຄືຫຍັງ? ຄືກົດລະບຽບ. ຖ້າເປັນຕາມໂລກກໍຄືກົດໝາຍ ກົດໝາຍ ຫຼື ລັດຖະທຳມະນູນ ລັດຖະທຳມະນູນຂອງປະເທດ. ກົດໝາຍນະ ເວົ້າເລື່ອງກົດໝາຍ ລະບຽບແບບແຜນ ມັນມີກົດໝາຍຫຼາຍຕົວະ. ແຕ່ລະບ້ານເຂົາກໍມີກົດເຂົາ ກົດໝາຍໝູ່ບ້ານ ກົດປະເພນີ ຮີດຄອງ ກົດລວມກໍຄືກົດທັງປະເທດ ເຫັນບໍ່ລະ? ກົດສາກົນ ອັນນີ້ກໍແບບດຽວກັນເນາະ. ພະວິໄນປິດົກນີ້ນະ ກໍເວົ້າເລື່ອງວິໄນນີ້ ເອົາໄວ້ຫຍັງລະ? ເອົາໄວ້ບັງຄັບ ມີທັງຂໍ້ຫ້າມ ທັງຫ້າມ ມີທັງຂໍ້ຫ້າມເດ້ ຫ້າມກໍຫ້າມ ມີທັງຂໍ້ຫ້າມ ຂໍ້ບັງຄັບ. ເພື່ອຫຍັງ? ເພື່ອໃຫ້ເປັນລະບຽບ ເອົາມາຝຶກ ເອົາມາຝຶກຫຍັງ? ຝຶກພະສົງໃຫ້ມີລະບຽບແບບແຜນໃຫ້ຄືກັນ. ເພິ່ນອຸປະມາ ພະເຈົ້າພະສົງທີ່ມາບວດນີ້ ມາຫຼາຍ ຈາກພາກສ່ວນຕ່າງໆ ມາຫຼາຍວັນນະ ມາຈາກກະສັດ ພາມ ແພດ ສູດ ມາຈາກຄົນທຸກຄົນຍາກ ແຕ່ມາໃນທຳມະວິໄນຂອງເພິ່ນແລ້ວ ເປັນລະບຽບຮຽບຮ້ອຍ ສວຍງາມ ຄືກັນເໝິດ ຊຸດຄືກັນ ຄືກັນເໝິດເລີຍ. ເພິ່ນອຸປະມາເໝືອນດ້າຍ ເຮົາເອົາດອກໄມ້ມາຫຼາຍໆນີ້ນະ ມາກອງໄວ້ນີ້ ເອົາດອກໄມ້ມາຫ້ອຍ ດອກໄມ້ສີໃດກໍຊ່າງ ດອກໄມ້ສີເຫຼືອງ ສີແດງ ສີຂາວ ກໍມາຫ້ອຍປະສົມກັນເນາະ ອອກມາເປັນພວງມາໄລ ສວຍງາມ ໜ້າເບິ່ງ. ຖ້າບໍ່ຫ້ອຍລະ ມັນຈະກະຈັດກະຈາຍ ກະຈັດກະຈາຍ ບໍ່ເປັນເບິ່ງ. ພະພຸດທະເຈົ້າບັນຍັດພະວິໄນປິດົກຂຶ້ນມາ ກໍເພື່ອໃຫ້ເປັນລະບຽບຮຽບຮ້ອຍ. ຖ້າເວົ້າຕົງໆນະ ເວົ້າກັນນະ ກໍຄືວ່າ ເອົາມາເພື່ອກຳຈັດກິເລດເດ້ ເລິກໆລົງໄປນະ ບໍ່ແມ່ນວ່າເປັນກົດທຳມະດາເດ້. ດຽວຊິເວົ້າອະທິບາຍສູ່ຟັງວ່າ ເພິ່ນເອົາມາກຳຈັດກິເລດຂໍ້ໃດ ອັນໃດ. ສະນັ້ນ ພະວິໄນປິດົກນີ້ນະ ສຳຄັນເດ້. ສຳຄັນຂະໜາດໃດລະ? ເພິ່ນມີພະບາລີວ່າ ວິນະເຍ ທິເຕ ພຸດທະສາສະນັງ ທິຕັງ ໂຫຕິ. ເມື່ອພະວິໄນຕັ້ງຢູ່ ພະພຸດທະສາສະໜາກໍຊື່ວ່າຕັ້ງຢູ່. ພະວິໄນເປັນອາຍຸຂອງພະພຸດທະສາສະໜາ ເຫັນບໍ່ລະ? ຖ້າບໍ່ມີພະວິໄນ ສາສະໜາຢູ່ບໍ່ໄດ້ເດ້. ເໝືອນປະເທດ ແຕ່ລະປະເທດນີ້ ຖ້າບໍ່ມີກົດໝາຍນີ້ ຖືວ່າບ້ານເມືອງບໍ່ມີຄືບໍ່ມີແປ ເລະ. ບໍ່ມີຜູ້ໃດເຊື່ອຟັງກັນນະ. ຄົນບໍ່ດີກໍໄດ້ໂອກາດເນາະ ເຮັດໃຫ້ບ້ານເມືອງນັ້ນລົ້ມສະຫຼາຍ. ສະນັ້ນພະວິໄນນີ້ຍັງຢູ່ນີ້ນະ ພະພຸດທະສາສະໜາກໍຍັງຢູ່ ເຮັດໃຫ້ພະເຈົ້າປະສົງເປັນລະບຽບຮຽບຮ້ອຍ. ຍາດໂຍມອາດຈະໄດ້ຍິນຂ່າວວ່າພະເຈົ້າປະສົງເຮັດບໍ່ດີບໍ່ງາມກໍເປັນບາງສ່ວນ, ບໍ່ວ່າສະຖາບັນໃດກໍຕ້ອງມີຄົນດີຄົນຊົ່ວ ແມ່ນບໍ່ລະ? ຢ່າໄປຕິທັງໝົດຫັ້ນນະ, ຕິເຮືອທັງລຳ, ຕິຄົນທັງບ້ານ, ຕິໄມ້ທັງປ່າຈັ່ງຊີ້. ມັນບໍ່ແມ່ນຕ້ອງສະເພາະບຸກຄົນໄປ. ຜູ້ດີເພິ່ນກໍດີຢູ່ ກໍດີຫຼາຍ, ເສຍນຳອົງນີ້ ນຳຄົນນີ້ ແມ່ນບໍ່ລະ? ກໍຢ່າໄປເໝົາ ຢ່າໄປເໝົາລວມ, ໃຫ້ແຍກແຍະເປັນລາຍບຸກຄົນໄປ, ຕົວຈິງນະ ເອົາຕົວຈິງໄປ. ສະນັ້ນບ້ານເມືອງເຮົານີ້ກໍເປັນລະບຽບຮຽບຮ້ອຍ ເພາະມີກົດໝາຍ. ຄະນະສົງກໍເປັນລະບຽບຮຽບຮ້ອຍ ເພາະມີວິໄນ. ສະນັ້ນພະວິໄນເປັນອາຍຸນະ ເປັນອາຍຸ. ຖ້າວ່າເຮົາບໍ່ປະພຶດປະຕິບັດຕາມພະວິໄນແລ້ວ ເລະເລີຍເດ້, ພະສົງເລະເດ້, ຢູ່ບໍ່ໄດ້ເດ້. ເມື່ອພະສົງປະພຶດຕົວບໍ່ດີ ເກີດອີ່ຫຍັງຂຶ້ນລະ? ຍາດໂຍມຊິສັດທາບໍ່? ຍາດໂຍມບໍ່ສັດທາເດ້. ເມື່ອຍາດໂຍມບໍ່ສັດທາແລ້ວ ຈະຢູ່ໄດ້ບໍ່ລະ? ເພາະເຮົາອາໄສ ບວດມາແລ້ວກໍໄດ້ອາໄສເຂົາເຈົ້າເບິດ ປັດໄຈສີ່ ອາໄສອອກຕົນຍາດໂຍມ ອຸປະຖຳຄ້ຳຊູ ເຂົ້ານ້ຳໂພຊະນາອາຫານທຸກຢ່າງນະ. ຊີວິດເຮົາອາໄສຄົນອື່ນ ອາໄສຄົນອື່ນເບິດເລີຍ. ຖ້າເຂົາເຈົ້າບໍ່ເອົາມາໃຫ້ລະ? ຖ້າເຂົາເຈົ້າບໍ່ສັດທາລະ? ບາງເທື່ອເຮົາອາດຈະຄິດວ່າເຮົາເກັ່ງ ບໍ່ໄດ້ເກັ່ງເດ້. ດຽວຊິເວົ້າສູ່ຟັງວ່າເກັ່ງສ່ຳໃດ. ພະເຈົ້າພະສົງຢູ່ໃນເມືອງໂກສຳພີຜິດກັນ ທະເລາະກັນ ຜິດກັນ. ໂອ້ ແຕກເລີຍເດ້ ແຕກເປັນສ່ຽງໆ ໃນວັດນັ້ນນະ ແຕກອອກເມືອງ ທັງວັດກໍແຕກເປັນສອງ ບ້ານກໍແຕກ ເມືອງແຕກ ແຕກຮອດພົມມະໂລກ. ພະພຸດທະເຈົ້າສະເດັດໄປອະນຸເຄາະ ພິກຂຸເອີຍ ເຊົາສາ ຢ່າທະເລາະວິວາດກັນທ້ອນ. ເທື່ອທີໜຶ່ງໄປຫ້າມກໍບໍ່ຟັງ. ຂໍໃຫ້ພະອົງຈົ່ງຂົນຂວາຍໜ້ອຍເຖີດຂ້ານ້ອຍ, ພວກຂ້ານ້ອຍຊິຈັດການກັນເອງ ວ່າຈັ່ງຊີ້. ເທື່ອທີໜຶ່ງ ເທື່ອທີສອງ ເທື່ອທີສາມ ໄປຫ້າມກໍບໍ່ຟັງ. ພະພຸດທະເຈົ້າສະເດັດໜີເລີຍ ເຂົ້າປ່າ ໄປຈຳພັນສາຢູ່ພຸ້ນ ປ່າລັກຄິດຕະວັນ ສ້າງປະລິລາຍະກະອຸປະຖາກ. ແລ້ວເປັນຈັ່ງໃດຕໍ່ມາບັດນີ້ນະ? ຊາວບ້ານໄດ້ຍິນຂ່າວວ່າພະພຸດທະເຈົ້າບໍ່ຢູ່ແລ້ວ ກໍເລີຍຖາມພະ ພະພຸດທະເຈົ້າເພິ່ນສະເດັດໄປໃສຂ້ານ້ອຍ? ເພິ່ນໄປຈຳພັນສາຢູ່ປ່າລັກຄິດຕະວັນເດ້. ເປັນຫຍັງເພິ່ນຈັ່ງໄປ? ພະເຈົ້າພະສົງກໍເວົ້າຊື່ດີເດ້ ພວກອາດຕະມາຜິດກັນ ວ່າຊີ້ນະ ພວກອາດຕະມາຜິດກັນ ພະເຈົ້າມາຫ້າມສາມເທື່ອແລ້ວບໍ່ຟັງ ເພິ່ນເລີຍໜີ. ຂະໜາດພະພຸດທະເຈົ້າເອົາບໍ່ຢູ່ເດ້ ຊິບອກໃຫ້ເດ້ ຄວາມຫົວດື້ຂອງເພິ່ນນີ້ເດ້ ຊິເວົ້າເດ້ ເວົ້າກັນບໍ່ຟັງເດ້ ຊິບອກໃຫ້ເດ້. ວ່າຊັ້ນ ພວກແມ່ອອກນະ ພໍ່ອອກທີ່ບໍ່ປານໃດ ແມ່ອອກທີ່ຈະຫຼິ້ນງານນະ. ເອົາລະ ພວກທ່ານນີ້ນະເກັ່ງເນາະ ຕັ້ງແຕ່ນີ້ເປັນຕົ້ນໄປນະ ຈະບໍ່ຂາບບໍ່ໄຫວ້ ບໍ່ໃສ່ບາດ. ເອົາລອງເບິ່ງດູ ເຖິງແມ່ອອກຂວ້ຳບາດລະ ເປັນຈັ່ງໃດລະ? ໂອ້ ບິນທະບາດບໍ່ໄດ້ ຫິວຕົວະບັດນີ້ເນາະ ເມື່ອຍເດ້ ບໍ່ມີກຳແຮງ ບໍ່ມີກຳລັງເດ້ ຊິດ່າກັນໄວ້ບໍ່ໄດ້ເນາະ. ຕ້ອງເຮັດຈັ່ງຊີ້ ເອີ້ນວ່າຕັດໄຟແຕ່ຕົ້ນລົມ ຕັດນ້ຳລ້ຽງຊະ. ສາມມື້ເທົ່ານັ້ນແຫຼະ ອ່ອນຍຸບເລີຍ. ອອກຕົນຍາດໂຍມເອີຍ ວ່າຊັ້ນ ພວກອາດຕະມານະ ເຊົາກັນແລ້ວ ເຊົາທະເລາະກັນແລ້ວ ດຽວນີ້ນະ ເຊົາແລ້ວ. ຂໍໃຫ້ອອກຕົນຍາດໂຍມເຮັດຄືເກົ່າຊະເດ້ ເຫັນບໍ່ລະ? ຍອມລະນະ ຍອມແມ່ອອກເດ້ ເດ້. ສະນັ້ນແມ່ອອກໃຊ້ຂັນນິມົນ ລະວັງເດ້ ຂັນເດີ ຖ້າບໍ່ຮັບລະວັງເດ້ ຊິຂວ້ຳບາດເດ້. ປາກົດວ່າຄູບາອາຈານນີ້ ໂອ້ ໃຫ້ຄວາມສຳຄັນເລື່ອງນີ້ເດ້ ຂັນນະ. ໂອ້ຍ ແມ່ອອກ ຂ້າແມ່ອອກໃຊ້ຂັນນິມົນນະ ດຽວນີ້ນະ. ງານອື່ນນີ້ບໍ່ສຳຄັນເດ້ ງານນີ້ສຳຄັນເດ້ເນາະ. ຢ້ານແມ່ອອກຂວ້ຳບາດບໍ່ ຢູ່ວ່າ. ປາກົດວ່າແມ່ອອກກໍບໍ່ແມ່ນທຳມະດາຄືກັນ ມີຂໍ້ຕໍ່ລອງໄດ້ຢູ່. ພວກຂ້ານ້ອຍນີ້ຊິໃສ່ບາດພໍໄດ້ສັນ ພໍບໍ່ຕາຍ ວ່າຊັ້ນ. ແຕ່ວ່າພວກຂ້ານ້ອຍນີ້ຍັງບໍ່ອະໄພເດ້. ຕາບໃດມື້ໃດເອົາພະພຸດທະເຈົ້າມາ ພວກຂ້ານ້ອຍຈັ່ງຍອມອົກຍົກໂທດໃຫ້. ເປັນ ປັນຈັ່ງໃດລະ? ຕະຫຼອດພັນສາເປັນຈັ່ງໃດລະ? ມິດ ສຽງທະເລາະເບາະແວ້ງມິດຈັກ. ໂອ້ ແມ່ອອກຜາບພະໄດ້ດີເວີຍ ສົມຄວນເປັນແມ່ຍົກແລ້ວນະ. ຍົກເຂົ້າເດີ້ ຢ່າຍົກອອກເດີ້ລະ. ຢາກໃຫ້ຍົກໄວ້ໃນສາສະໜາ ຢ່າຍົກອອກລະ ມັນສອງຍົກເດ້. ຍົກອອກກໍຫຼາຍເດ້. ຢ່າຍົກອອກເຖາະ ເພິ່ນແຮ່ງໜ້ອຍຢູ່ ຍົກໄວ້ລະ. ຍົກສູງໆ ຍົກໃຫ້ເພິ່ນຢູ່ໃນສາສະໜານີ້ດີລະ. ຍົກສູງໄປເລີຍ ຢ່າຍົກໃຫ້ເພິ່ນອອກໄປ. ຍົກເຂົ້າຍົກອອກບໍ່ເອົາ. ປາກົດວ່າພະພຸດທະເຈົ້າສະເດັດອອກພັນສາແລ້ວກໍ ພະເຈົ້າປະສົງກໍໄປຂໍອາລາທະນານິມົນພະພຸດທະເຈົ້າສະເດັດກັບນະ. ແມ່ອອກຈຶ່ງໃຫ້ອະໄພ ຈັ່ງປົກກະຕິນັ້ນ ຈະບອກໃຫ້ ນີ້ນະ ຄວາມເກັ່ງນະ ຂອງແມ່ອອກໄດ້ນີ້ເດ້. ນັ້ນແຫຼະຄືວິທີ ຂ້ານ້ອຍເວົ້າວ່າ ຖ້າເຮົາບໍ່ຖືວິໄນນັ້ນນະ ເປັນຈັ່ງໃດ? ສາສະໜາເສື່ອມເດ້. ເພາະວິໄນເປັນອາຍຸເດ້ ຂອງພະສາສະໜາເດ້. ຖ້າຖືວິໄນຢູ່ນີ້ ແມ່ອອກກໍຊິສະໜັບສະໜູນໄປແມ່ນບໍ່ລະ? ເຂົາກໍສັດທາໄປ ກໍສາສະໜາກໍຈະເລີນ ຄືປັດຈຸບັນນີ້ເດ້. ຮູ້ສຶກວ່າມາໄປງານໃດກໍເພີບໆເນາະ. ຄູບາອາຈານພາເຮັດຫຍັງເຮັດ ພວກແມ່ອອກຫັ້ນນະ. ອາດຕະມານີ້ປະທັບໃຈເດ້ ປະທັບໃຈແມ່ອອກນະ. ພໍ່ອອກນີ້ແຫຼະ ຢ່າຟ້າວນ້ອຍໃຈເດີ້ ພໍ່ອອກຢູ່ເບື້ອງຫຼັງ ພໍ່ອອກນະ ຢູ່ເບື້ອງຫຼັງ ແມ່ອອກໜ້າ. ເອົາໄປມາ ເຂົາເຈົ້າວ່າແມ່ອອກເປັນຊ້າງຕີນຫຼັງ ອາດຕະມາລະວ່າໃໝ່ຊະ ຊ້າງຕີນໜ້າວ່າຊີ້ຊະໄປ ແມ່ນບໍ່ລະ? ເປັນຊ້າງຕີນໜ້າ ອຸປະຖຳຄ້ຳຊູສາສະໜາ. ເສດຖະກິດປັດຈຸບັນນີ້ນະ ບໍ່ໄດ້ດີເດ້ ບໍ່ໄດ້ດີ. ແຕ່ວ່າການເຮັດບຸນນະ ເບິ່ງແລ້ວ ໂອ້ ບໍ່ໄດ້ນ້ອຍເດ້ ບໍ່ໄດ້ດ້ອຍລົງກວ່າເກົ່າເດ້ ຍັງຄືເກົ່າ. ໂອ້ ອັດສະຈັນ. ມັນບໍ່ສົມກັບເສດຖະກິດນະ ທີ່ມັນຕົກນີ້ນະ ທົ່ວໂລກນີ້ນະ. ແຕ່ວ່າແມ່ອອກຄົນລາວຊາວພຸດເຮົານີ້ ໂອ້ຍ ອຸປະຖຳຄ້ຳຊູ ສະຖິຕິການເຮັດບຸນຍັງໝັ້ນຄົງເພີ່ມຂຶ້ນໄປອີກ. ໝາຍຄວາມວ່າເປັນໃດເປັນກັນເນາະ ຂໍໃຫ້ສາສະໜານີ້ຢູ່. ຖ້າສາສະໜາຢູ່ລະ ເຮົາກໍສະຫງົບຮົ່ມເຢັນ ຊາວພຸດເຮົານະ ຈະສະຫງົບຮົ່ມເຢັນເປັນສຸກນະ ຢູ່ໃນສິນກິນໃນທຳ ບຸນກຸສົນຄ້ຳຊູຢູ່. ເອົາລະເນາະ ຜ່ານໄປຊະເນາະ ວິໄນປິດົກນີ້ນະ ຖືວ່າສຳຄັນ ພະພຸດທະເຈົ້າຍົກເປັນອັນດັບໜຶ່ງ ພະວິໄນປິດົກອັນດັບໜຶ່ງເລີຍ ມາກ່ອນເລີຍ. ຖ້າບໍ່ມີກົດລະບຽບນີ້ ຢູ່ກັນຈັ່ງໃດເນາະ? ແມ້ແຕ່ວັດຕ່າງໆ ກໍ ແຕ່ລະວັດກໍມີກົດເດ້ ກົດຂອງວັດ ນອກຈາກວິໄນ ພຸດທະເຈົ້າມີກົດ ອອກກົດອອກມາຕ້ອງໄຫວ້ພະຈັ່ງຊັ້ນຈັ່ງຊີ້ ຖ້າອົງໃດບໍ່ເຮັດຕາມ ບໍ່ໃຫ້ຢູ່ ເປັນຕົ້ນນະ. ອັນນີ້ກໍເປັນລະບຽບອັນໜຶ່ງ. ເອົາ ຕໍ່ມາ ພະສຸດຕັນຕະປິດົກ ຄືເສັ້ນດ້າຍ ພະສຸດຕັນຕະ ເອົາໄວ້ຫຍັງລະ? ດ້າຍນີ້ ເອົາໄວ້ມັດຕົວະ ເອົາໄວ້ມັດຄົນຕົວະ ເອົາໄວ້ເນັ່ງຜຽກໃຫ້ມັນຊື່ຕົວະ ແມ່ນບໍ່? ດ້າຍນີ້ກໍໄດ້ ເອົາໄວ້ຝຶກຄືກັນແຫຼະ. ພະສູດນີ້ກ່ຽວກັບອີ່ຫຍັງລະ? ກ່ຽວກັບບຸກຄະລາທິຖານ. ບຸກຄະລາທິຖານກໍຄືວ່າຍົກຄົນເປັນທີ່ຕັ້ງ ເວົ້າເລື່ອງປະຫວັດຕ່າງໆ ຜູ້ນັ້ນເຮັດບຸນນະ ເຮັດບຸນອັນນັ້ນ ໄດ້ບຸນອັນນີ້ ໄດ້ບຸນເທົ່ານັ້ນເທົ່ານີ້ ຕາຍໄປແລ້ວໄປເກີດຢູ່ໝ່ອງຫັ້ນໝ່ອງນີ້ ຊີ້ເດ້. ເວົ້າເລື່ອງປະຫວັດ ເວົ້າເລື່ອງຊາດົກ ພະພຸດທະເຈົ້າ ພະພຸດທະເຈົ້ານີ້ນະ ເພິ່ນສ້າງບາລະມີແນວນັ້ນແນວນັ້ນແນວນັ້ນ ເປັນຊາດົກ ເປັນພະສູດ ເວົ້າເລື່ອງການເຮັດບຸນໃຫ້ທານ. ແລ້ວກໍຜູ້ເຮັດບາບລະ ຜູ້ເຮັດບາບກໍຈະໄດ້ຮັບຜົນບໍ່ດີ ໃນປັດຈຸບັນກໍເດືອດຮ້ອນ ປະວິປັດຕິສານເດືອດຮ້ອນ ຕາຍໄປແລ້ວກໍໄປຕົກນະລົກ ໄປເປັນເຜດ ອະສຸລະກາຍ ສັດເດຍລະສານ ເວົ້າແບບນີ້. ຜູ້ໃດເຮັດບຸນນະ ເຮັດບຸນທັງກາຍ ວາຈາ ໃຈ ຈະໄດ້ຮັບຄວາມສຸກ ສຸຂະວິປາໂກ ໃຫ້ພົ້ນເປັນຄວາມສຸກ ມີຄວາມສຸກກາຍສະບາຍໃຈ ຢູ່ໃນໂລກນີ້ ບໍ່ເດືອດຮ້ອນກາຍໃຈ ໄປໃສກໍສະບາຍ ຄືພວກເຮົານີ້ເດ້ ໄປໃສກໍໄດ້ ບໍ່ມີຜູ້ໃດມາຈັບມາຂ້າມາຕີ ບໍ່ມີຜູ້ໃດມາເຮັດອີ່ຫຍັງໃຫ້ ສະບາຍ. ຕາຍໄປແລ້ວເປັນຈັ່ງໃດລະ? ສະບາຍຕໍ່ ສະບາຍຕໍ່ໄປອີກ ເກີດມາກໍເປັນສຸຄະຕິພູມ ມະນຸດ ເທວະດາ ກໍສະບາຍຕໍ່ໄປອີກ ແລະ ຍັງເປັນປັດໄຈໃຫ້ເຖິງມັກຜົນນິບພານອີກ ເຫັນບໍ່? ເປັນປະຫວັດຂອງແຕ່ລະ ປະຫວັດພຸດທະເຈົ້າ ປະຫວັດຂອງພະສາວົກອົງນັ້ນອົງນີ້ ເຮັດອີ່ຫຍັງມາ ສ້າງບາລະມີອັນໃດມາ ໄດ້ຜົນເປັນຈັ່ງໃດ? ໂອ້ ປູກສັດທາໄດ້ດີເດ້ ພະສູດນີ້ເດ້. ຖ້າຜູ້ໃດສັດທາຕົກຫັ້ນນະ ຄູບາອາຈານເຮົາ ຂໍແນະນຳເດີ ຂ້ານ້ອຍເດີ ຂໍແນະນຳ ບວດໃໝ່ໆ ຢ່າຟ້າວອ່ານວິໄນຫຼາຍ ມັນຊິຕົກ. ອ່ານພະສູດເນາະ ອ່ານຊາດົກ ອ່ານຈະລິຍາປິດົກ ພະພຸດທະເຈົ້າສ້າງບາລະມີແນວນັ້ນແນວນັ້ນນະ ພະສາວົກອົງນັ້ນສ້າງບາລະມີແບບນີ້ແບບນີ້ ໄດ້ແບບນີ້ ເຮັດໃຫ້ເກີດສັດທາ ຢາກເຮັດນຳ ນ້ອມໃຈນ້ອມໄປ. ພະສູດນີ້ນະ ມ່ວນ ອ່ານແລ້ວ ໂອ້ ສະບາຍ ມ່ວນ ມັນເປັນເລື່ອງເຮົາເດ້ ເປັນເລື່ອງຂອງຄົນເດ້ ບຸກຄະລາທິຖານເດ້ ເອົາໄວ້ປູກສັດທາ ພະສູດນີ້ນະ ກ່ຽວກັບການເຮັດບຸນ ການສ້າງບາລະມີ. ຖ້າຜູ້ໃດອ່ານພະສູດແລ້ວເກີດສັດທາໂລດເດ້ ອ່ານຊາດົກກໍເກີດສັດທາ ຢາກເຮັດ ຢາກຄືເພິ່ນ ຢາກຮຽນແບບເພິ່ນ ຢາກເອົາເພິ່ນເປັນຕົວຢ່າງ ເປັນໄອດອນເນາະ. ເອົາ ພະອະພິທຳປິດົກບັດນີ້ນະ ພະອະພິທຳປິດົກເປັນຈັ່ງໃດ? ໂອ້ ອັນນີ້ສະພາວະ ເວົ້າເລື່ອງສະພາວະລ້ວນໆ ບໍ່ມີຄົນ ບໍ່ມີສັດ ສະພາວະທຳເນາະ ຈິດ ເຈຕະສິກ ຮູບ ນິບພານ ສະພາວະທຳລ້ວນໆ. ເພາະຄົນເຮົາກໍມີສອງຢ່າງ ຄົນເຮົາ ຮ່າງກາຍໜຶ່ງສ່ວນ ຈິດໃຈສ່ວນໜຶ່ງ ສ່ວນທີສອງກໍຈິດໃຈ. ພະອະພິທຳປິດົກນີ້ເວົ້າເລື່ອງຈິດ ເຈຕະສິກ ຮູບ ຢູ່ໂຕເຮົານີ້ແຫຼະ ເວົ້າເລື່ອງທຳມາທິຖານ ສະພາວະທຳລ້ວນໆ. ສະນັ້ນພະອະພິທຳຈຶ່ງເປັນທຳມະທີ່ລະອຽດເລິກເຊິ່ງ ລະອຽດສຸດເລີຍ. ພະອະພິທຳນີ້ກວ້າງຂວາງທີ່ສຸດ ສາມາດຊຶມແຜ່ເຂົ້າໄປ. ພະວິໄນປິດົກກໍມີພະອະພິທຳປົນຢູ່ ພະສຸດຕັນຕະປິດົກກໍມີພະອະພິທຳປົນຢູ່. ສະຫຼຸບແລ້ວນີ້ ເວົ້າງ່າຍໆວ່າ ຄົນທີ່ຮຽນອະພິທຳແລ້ວຈະຮູ້ເບິດ ທັງໂລກນີ້ມີອະພິທຳເບິດເລີຍ ເປັນພະອະພິທຳເບິດທັງໂລກເລີຍ ເວົ້າຈັ່ງຊີ້ຊະໄປ. ພະວິໄນປິດົກກໍມີ 21,000 ພະທຳມະຂັນເນາະ. ພະສຸດຕັນຕະກໍຄືກັນ 21,000 ພະທຳມະຂັນ. ພະອະພິທຳນີ້ມີ 44,000 ພະທຳມະຂັນ ລວມແລ້ວກໍ 84,000 ບໍ່ແມ່ນ 42,000 ພະທຳມະຂັນ ລວມກັນແລ້ວກໍເປັນ 84,000 ພະທຳມະຂັນ ຫຼາຍເດ້ເນາະ. ບາດນີ້ນີ້ນະ ຖ້າຫຼາຍປານນີ້ເຮົາເຮັດຈັ່ງໃດ? ເຮັດຈັ່ງໃດຊິຮູ້ລະ? ເຮັດຈັ່ງໃດຊິເຂົ້າໃຈລະຫຼາຍປານນີ້ນະ? ເປັນຫຍັງພຸດທະເຈົ້າຈຶ່ງສະແດງຫຼາຍຈັ່ງຊີ້? ຢາກໃຫ້ເຂົ້າໃຈຈັ່ງຊີ້ເດີ ເພິ່ນສະແດງຕາມເວໄນຍະສັດ ຕາມອັດທະຍາໄສຂອງສັດ. ທີ່ແທ້ແລ້ວທຳມະພຸດທະເຈົ້າໃນຂໍ້ດຽວນະ ແຕ່ລະຂໍ້ລະຂໍ້ນີ້ນະ ເພິ່ນສະແດງໄປນີ້ ມີຄົນບັນລຸເບິດທຸກຂໍ້ເລີຍ ບໍ່ເທວະດາກໍແມ່ນມະນຸດ. ອັດທະຍາໄສມັນຫຼາຍນະ ເວົ້າແບບນີ້ບໍ່ເຂົ້າໃຈ ເວົ້າແບບນີ້ຈັ່ງເຂົ້າໃຈ ພາສາໃນບັນຍັດນີ້ນະ. ສະນັ້ນພຸດທະເຈົ້າກໍເລີຍໃຊ້ບັນຍັດຫຼາຍ ເພື່ອເຮັດໃຫ້ຄົນເຂົ້າໃຈລະອຽດ. ເພາະວ່າຄົນສ່ວນຫຼາຍເປັນຄົນປະເພດໃດ? ປະທະປະລະມະ. ຄົນສີ່ຈຳພວກນະ ອຸຄະຕິຕັນຍູ ບຸກຄົນທີ່ມີສະຕິປັນຍາ ຟັງທຳປຶບບັນລຸປັບເລີຍ. ພວກທີສອງ ວິປະຈິດຕັນຍູ ອັນນີ້ຟັງອະທິບາຍໜ້ອຍໜຶ່ງກໍບັນລຸ. ພວກທີສາມ ເນຍຍະບຸກຄົນ ພຸດເຈົ້າອະທິບາຍແລ້ວອະທິບາຍອີກກໍບັນລຸເຂົ້າໃຈ. ພວກທີສີ່ ປະທະປະລະມະນີ້ ບໍ່ສາມາດຈະບັນລຸທຳໄດ້. ຟັງທຳກໍໄດ້ແຕ່ຟັງໄປ ເປັນອຸປະນິໄສ ເປັນປັດໄຈໃນພົບໜ້າ. ຄືວ່າບຸນບາລະມີຍັງອ່ອນ ມັນຍັງອ່ອນຢູ່ ບໍ່ສາມາດຈະບັນລຸໄດ້ ເປັນຈັ່ງຊັ້ນ. ສະນັ້ນ ພະພຸດທະເຈົ້າກໍເລີຍໄດ້ບັນຍາຍທຳມະ ປ່ຽນຫົວຂໍ້ທຳ ບາງເທື່ອທຳມະອັນດຽວກັນ ແຕ່ວ່າປ່ຽນຊື່ໃໝ່ ເພື່ອໃຫ້ເຂົາເຈົ້າໄດ້ເຂົ້າໃຈ. ເວົ້າຊີ້ບໍ່ເຂົ້າໃຈ ເວົ້າຊີ້ເຂົ້າໃຈ ປ່ຽນເນາະ ປ່ຽນໄປເລື້ອຍໆ. ຍົກຕົວຢ່າງກໍໄດ້ເນາະ ເວົ້າເລື່ອງໂອຄະ ໂອຄະສີ່ ພະພຸດທະເຈົ້າເປັນຫຍັງຄ່ອຍເວົ້າເລື່ອງໂອຄະລະ? ຫ້ວງນ້ຳ ແມ່ນ້ຳຄືກິເລດ ເຮັດໃຫ້ສັດຈົມລົງໄປຕາຍ. ໂອ້ ຄົນຢູ່ໃກ້ແມ່ນ້ຳເປັນຈັ່ງໃດ? ຄົນຢູ່ໃກ້ແມ່ນ້ຳເຂົ້າໃຈດີບໍ່? ເຂົ້າໃຈ. ຄົນຢູ່ໃກ້ແມ່ນ້ຳນີ້ນະ ເພາະເຄີຍເຫັນນ້ຳ ຜູ້ໃດຈົມນ້ຳກໍຕາຍອີ່ຫຼີ. ອ້າວ ບັດນີ້ນີ້ ຄົນທີ່ບໍ່ຢູ່ໃກ້ນ້ຳນະ ເຮັດຈັ່ງໃດລະ? ຄົນທີ່ມັກອັນຂອງເມົາຫັ້ນນະ ພຸດທະເຈົ້າກໍສະແດງອາສະວະ ທຳມະອັນດຽວກັນນະ ປ່ຽນຊື່ຊື່ໆ. ເນຍ ກິເລດນີ້ມັນເໝືອນສິ່ງມຶນເມົາ ມັນເໝືອນສິ່ງມຶນເມົາ. ຜູ້ໃດໄດ້ເສບໄປແລ້ວກໍມຶນເມົາ ບໍ່ຂາດສະຕິສະຕັງ ແບບນີ້. ຄົນທີ່ຕິດຢາຢູ່ແລ້ວນະ ຕິດຢາເສບຕິດນະ ກໍເຂົ້າໃຈ. ບັດນີ້ບາງເທື່ອເພິ່ນກໍເວົ້າວ່າຂັນທະ ເພິ່ນເວົ້າວ່າ ເພິ່ນເວົ້າໃໝ່ ຄືເຄື່ອງຜູກ ຄືເຊືອກ ຄືເຊືອກ ເພິ່ນວ່າ ເຊືອກມັດລ່າມສັດ. ຜູ້ທີ່ເຄີຍລ້ຽງງົວລ້ຽງຄວາຍເຂົ້າໃຈບໍ່ລະ? ໂອ້ ເຂົ້າໃຈແທ້ເດ້. ທຳມະອັນດຽວນະ ແຕ່ເພິ່ນປ່ຽນໄປ ເພິ່ນວ່າທຳມະເທສະນາວິລາດ ຄວາມລະອຽດ ຄວາມປານີດຂອງທຳມະເທສະນາພຸດທະເຈົ້າບໍ່ມີຈຳກັດ ອຸປະມາບໍ່ມີຈຳກັດ ປ່ຽນທຳມະເທສະນາບໍ່ຈຳກັດ ໃຫ້ຖືກກັບອັດທະຍາໄສຂອງຄົນພໍ ຊີ້ນະ. ກໍເລີຍທຳມະພະເຈົ້າກໍເລີຍມີຫຼາຍ 84,000 ພະທຳມະຂັນເນາະ ເປັນຈັ່ງຊີ້. ບັດນີ້ນີ້ເຮັດຈັ່ງໃດສຳລັບພວກເຮົາ? ເຮັດຈັ່ງໃດຊິເຂົ້າໃຈ? ຫຍໍ້ເອົາເທົ່ານັ້ນແຫຼະ ຫຍໍ້ເນາະ. ພະພຸດທະເຈົ້າເພິ່ນຫຍໍ້ໃຫ້ແລ້ວເດ້. ເຮົາຈະຮູ້ສຶກໂຕຫຼືບໍ່ນີ້ນະ? ມື້ 15 ຄ່ຳນີ້ເພິ່ນຫຍໍ້ແລ້ວເດ້ 15 ຄ່ຳໜ້ານີ້ ໂອວາທະປາຕິໂມກ ສັບພະປາປັດສະອະກາລະນັງ ການບໍ່ທຳບາບທັງປວງ. ກຸສະລະສູປະສຳປະທາ ການເຮັດກຸສົນໃຫ້ເຖິງພ້ອມ. ສະຈິດຕະປະລິໂຍທະປະນັງ ການເຮັດຈິດໃຫ້ສະອາດ. ເຫັນບໍ່? ເພິ່ນຫຍໍ້ໃຫ້ແລ້ວເດ້ ເພິ່ນຫຍໍ້ໃຫ້ແລ້ວ. ໝາຍຄວາມວ່ານີ້ ການບໍ່ເຮັດບາບທັງປວງນີ້ນະ ເວົ້າເລື່ອງມາທຽບກັບປິດົກທັງສາມເນາະ. ພະວິໄນປິດົກນີ້ນະ ເທົ່າກັບສິນ ຫຍໍ້ລົງເປັນສິນ. ພະສຸດຕັນຕະປິດົກເປັນສະມາທິ. ພະອະພິທຳປິດົກນີ້ປັນຍາ ສິນ ສະມາທິ ປັນຍາ. ພະວິໄນປິດົກກໍຄືສິນ, ພະສຸດຕັນຕະກໍສະມາທິ, ພະອະພິທຳກໍປັນຍາ. ແລ້ວບັດນີ້ເພິ່ນເປັນຫຍັງຄ່ອຍເອົາຫຍໍ້ລົງສາມ ໄຕສິກຂາ? ເພິ່ນມີເຫດຜົນເດ້ ມີເຫດຜົນຢູ່ເດ້. ກິເລດມີສາມລະດັບ ກິເລດນີ້ນະ ລະດັບຫຍາບ ກາງ ລະອຽດ. ເພິ່ນກໍເລີຍຫາທຳມະໃຫ້ມັນເຂົ້າກັບຜາບກິເລດວ່າຊະໄປ ເອົາທຳມະມາຜາບກິເລດ ໃຫ້ມັນ ຄືໝໍນີ້ນະ ເຮັດຢາມາຂ້າໂລກນີ້ນະ ເຮັດຢາມາແກ້ໂລກນີ້ນະ ປົວໂລກປົວຄົນນີ້ນະ ໝໍກໍວິໄຈ ວິໄຈຢາມາ ເພື່ອຈະທຳລາຍໂລກອັນນີ້. ພະພຸດທະເຈົ້າກໍວິໄຈຄືກັນ ເປັນໝໍໃຫຍ່ວ່າຊັ້ນ. ພຸດທະເຈົ້າເປັນໝໍໃຫຍ່ເດ້. ພະທຳເພິ່ນນີ້ເປັນຢາ ທຳມະໂອສົດນະ ພຸດທະເຈົ້ານີ້ນະ. ສະນັ້ນເພິ່ນຕ້ອງວິໄຈໂລກເດ້. ເວລາເພິ່ນສະແດງທຳນີ້ເພິ່ນວິໄຈກ່ອນເດ້. ຄືອັນໝໍນີ້ນະ ໝໍສະຫຼາດນີ້ນະ ເວລາຈະປົວຄົນນີ້ນະ ເພິ່ນເຮັດຈັ່ງໃດ? ເພິ່ນຈະກວດກ່ອນ ກວດແລ້ວກໍຖາມກ່ອນວ່າເປັນອີ່ຫຍັງ ຈັ່ງມາໂຮງໝໍນີ້ນະ. ໂອ້ ເຈັບທ້ອງຂະນ້ອຍ. ເຈັບຢູ່ໝ່ອງໃດລະ? ນີ້ນະ ຢູ່ຂ້າງຂວານີ້ນະ. ອ້າວ ເຂົາເຈົ້າກໍຈະຕັ້ງສົມມຸດຖານໄວ້ແລ້ວນີ້ ບໍ່ແມ່ນນິ້ວ ບໍ່ແມ່ນອັນນັ້ນຊະບໍ່ນີ້ ໄສ້ຕິ່ງຊະບໍ່ນີ້ນະ. ເອົາ ລອງຄືບໆເບິ່ງດູ ຕັ້ງແຕ່ສະບືໄປນີ້. ອ້າວ ແມ່ນແລ້ວນີ້ ຢູ່ນີ້ ແມ່ນແລ້ວ ແມ່ນແລ້ວ ຜ່າຕັດເລີຍ. ຈັ່ງຊີ້ໃດ ໝໍຕ້ອງວິໄຈກ່ອນ. ເອົາ ເຈັບກະເພາະ ເອົາ ເຈັບທ້ອງ ເປັນຈັ່ງໃດອີກ ເຈັບແບບໃດ? ໂອ້ຍ ກິນເຜັດກໍເຈັບຂະນ້ອຍ ກິນເຄັມກໍເຈັບ ກິນຫຼາຍກໍເຈັບ ກິນໜ້ອຍກໍປວດ. ເອົາ ເຮັດຈັ່ງໃດ? ກິນເຄັມກໍ ໂອ້ ໂລກກະເພາະອັນນີ້ນະ. ຖ້າເປັນຈັ່ງຊີ້ກໍເອົາຢາກະເພາະໃຫ້ ແມ່ນບໍ່ລະ? ເປັນຈັ່ງຊີ້. ພະພຸດທະເຈົ້າກໍເໝືອນກັນ ເພິ່ນກໍສ່ອງຍານເບິ່ງ. ໝໍເຂົາກໍມີເຄື່ອງກວດເດ້ເນາະ ພະພຸດທະເຈົ້າກໍມີເຄື່ອງກວດຄືກັນ. ຍານພິເສດຂອງເພິ່ນນີ້ນະ ອາສະຍານຸສະຍະຍານ. ອາສະຍານຸສະຍະຍານ ຮູ້ຈັກອັດທະຍາໄສຂອງຄົນ ອັດທະຍາໄສຂອງສັດ. ວ່າມີອັດທະຍາໄສແບບໃດ, ສັ່ງສົມມາແບບໃດ. ຄົນບໍ່ຄືກັນນະ, ຄົນໃນໂລກອັນນີ້ນະ ນານາຈິດຕັງນະ, ບໍ່ຄືກັນນະ. ເຮັດບຸນຄືກັນກໍບໍ່ຄືກັນ, ເຮັດຄືກັນບໍ່ຄືກັນ. ເພາະວ່າສັດທາກໍບໍ່ທໍ່ກັນ, ເຈດຕະນາກໍບໍ່ທໍ່ກັນ, ຄວາມປາດຖະໜາກໍບໍ່ທໍ່ກັນ, ຄວາມຢາກບໍ່ທໍ່ກັນ. ສະນັ້ນເລີຍບໍ່ຄືກັນ. ຈົນວ່າຜູ້ເຖົ້າຜູ້ແກ່ເພິ່ນແຕ່ງຄຳກອນວ່າ ຕ່າງຄົນຕ່າງກິນເຂົ້າ ພາສາສັງມາຕ່າງ, ຕ່າງຄົນຕ່າງອາບນ້ຳ ສະມາກ້ຽງລື່ນກັນ ວ່າຊັ້ນ. ນະ ມັນຕ່າງກັນຈັ່ງຊີ້. ສະນັ້ນທຳມະພຸດທະເຈົ້າເພິ່ນກໍຊິຈັດໃຫ້ເນາະ, ເພິ່ນກໍສ່ອງຍານເບິ່ງກ່ອນ. ໂອ້ ຄົນນີ້ມີອັດທະຍາໄສແບບນີ້ ເຄີຍເຮັດບຸນມາຈັ່ງຊີ້. ຂໍຍົກຕົວຢ່າງຈັກເລື່ອງໜຶ່ງເດີ້. ສະໄໝກ່ອນ ພະພຸດທະເຈົ້າອົງກ່ອນໆ ພະພຸດທະເຈົ້າເຮົານີ້ເພິ່ນເກີດເປັນພະອິນ ແລ້ວມີພະລາຊາ ມີພະລາຊາອົງໜຶ່ງ ເກີດມານີ້ນະ ບໍ່ທັນພະພຸດທະເຈົ້າ ເກີດມາບໍ່ທັນ ໄດ້ຍິນແຕ່ປູ່ພຸ້ນນະ ເວົ້າໃຫ້ຟັງວ່າ ພະພຸດທະເຈົ້ານີ້ ກັດສະປະນີ້ນະ ເພິ່ນສະແດງທຳແນວນັ້ນ ແລ້ວປູ່ເພິ່ນກໍຕາຍໄປ ປູ່ເພິ່ນກໍໄດ້ ແລ້ວບັດນີ້ມາວັນດີຄືນດີ ເພິ່ນກໍຄິດຂຶ້ນມາ ໂອ້ ຢາກຟັງທຳເດ້ ພຸດທະເຈົ້າສະແດງທຳແນວໃດນໍນີ້ເນາະ ເອົາລະ ຊິຫາຄົນສະແດງທຳເບິ່ງກ່ອນນະ ເອົາເງິນ 400,000 ຫຼຽນໃສ່ເປົາ ໄປໃສ່ຫຼັງຊ້າງ ໃຫ້ຄົນໄປປະກາດທົ່ວເມືອງ ວ່າຜູ້ໃດສາມາດສະແດງທຳນະ ໄດ້ຂໍ້ໜຶ່ງນີ້ນະ ຂໍ້ໜຶ່ງນີ້ນະ ເອົາໄປເລີຍ ເອົາໄປເລີຍ 400,000 ຫຼຽນນີ້. ເຈົ້າໜ້າທີ່ໄດ້ໄປຕາມບ້ານນ້ອຍບ້ານໃຫຍ່ໄປ ບໍ່ມີຈັກຄົນທີ່ສະແດງທຳໄດ້ແມ້ແຕ່ຂໍ້ດຽວ ບໍ່ມີເລີຍ. ສາສະໜາໝົດແທ້ ເພິ່ນວ່າເຮົາໂຊກດີເນາະ ພະໄຕປິດົກເຕັມຢູ່ ໂຊກດີ. ເຂົາເຈົ້ານີ້ຂໍ້ດຽວຍັງບໍ່ໄດ້ເລີຍ. ພະລາຊາອົງນີ້ນະ ໂອ້ຍ ຜິດຫວັງແຮງ ຜິດຫວັງແຮງ ຈົ່ມອອກມາ ໂອ້ຍ ໂຊກບໍ່ດີເນາະ ເຮົານີ້ເນາະ ເກີດມາອາພັບແທ້ ບໍ່ພົບພະພຸດທະເຈົ້າ. ຈົ່ມ ດ້ວຍອຳນາດບຸນບາລະມີບໍ ຫຼືຈັ່ງໃດ ຮ້ອນຮອດພະອິນ. ພະອິນນັ່ງຢູ່ບົນສະຫວັນຊັ້ນຟ້າ ຮ້ອນ. ເອີ ພະອິນວ່າ ມັນຜູ້ໃດເນາະ ມາເຮັດໃຫ້ເຮົາອາສະນະຮ້ອນນີ້ເນາະ. ພະອິນກໍເລີຍສ່ອງຍານລົງມາເບິ່ງ ໂອ້ ພະລາຊາຕ້ອງການຟັງທຳນີ້ນະ ໄດ້ເລີຍ ຈັດໃຫ້ເນາະ. ກໍເຫາະລົງມາປາກົດ ເຮັດຕິດຕາພາມເຖົ້າ ແປງເປັນຕາພາມເຖົ້າ ສັກໄມ້ເທົາມາ. ພະລາຊາກໍຖາມເນາະ ທ່ານເປັນໃຜ? ໂອ້ຍ ຂ້ານ້ອຍເປັນພາມ. ເຈົ້າມາຫຍັງລະ? ຂ້ານ້ອຍວ່າຊິມາສະແດງທຳໃຫ້ພະອົງຟັງນີ້ແຫຼະ. ໄດ້ຍິນວ່າພະອົງຢາກຟັງທຳຫັ້ນນະ ຂ້ານ້ອຍກໍຊິມາສະແດງໃຫ້ຟັງ. ໂອ້ ໄດ້ ໄດ້ເລີຍ ຕ້ອງການຟັງ. ໃຫ້ເຮັດອັນໃດແດ່? ກໍເລີຍບອກວ່າ ຖ້າຢາກໃຫ້ຂ້ານ້ອຍສະແດງທຳນະ ຕ້ອງຫາບ່ອນສົມຄວນໃຫ້ຂ້ານ້ອຍນັ່ງ. ອາສະນະສູງເນາະ ອາສະນະສູງ ກໍບໍ່ໄດ້ໄປເອົາອີ່ຫຍັງດອກວ່າ ກໍເອົາທຳມະດາແຫຼະ ໃຫ້ເພິ່ນນັ່ງສູງໆ ເອົາຜ້າຫຍັງປູໃຫ້ນັ່ງ ໃຫ້ສະແດງ. ພາມພະອິນນະນະ ແປງນະ ອິນແປງນີ້ນະ ສະແດງວ່າຊີ້ ອະນິດຈາ ວັດຕະ ສັງຂາລາ ສະແດງເທົ່ານີ້ ສັງຂານທັງຫຼາຍບໍ່ທ່ຽງໜໍ ເທົ່ານີ້ແຫຼະ ຂ້ານ້ອຍໄດ້ເທົ່ານີ້ ວ່າຊີ້. ໂອ້ ສາທຸ ໃຫ້ພະອົງຈຳໃຫ້ໄດ້ ຈຳແລ້ວທຳຄວາມເຂົ້າໃຈ. ໂອ້ ສັງຂານບໍ່ທ່ຽງເປັນຈັ່ງໃດລະແມ່ອອກ? ມັນມີຄວາມປ່ຽນໄປແປງໄປໄດ້ເນາະ ມັນຢູ່ໃນໄຕລັກເດ້ນີ້. ສັງຂານນີ້ບໍ່ທ່ຽງ ເປັນທຸກເປັນອະນັດຕາເດ້ເນາະ. ອະນິດຈາ ວັດຕະ ສັງຂາລານີ້ນະ ພະລາຊານີ້ໄດ້ເອົາມາເລົ່າ ອະນິດຈາ ວັດຕະ ສັງຂາລາ ຈົ່ມ ແລ້ວກໍພິຈາລະນາຢູ່ຕະຫຼອດຊີວິດ. ພະລາຊາອົງນີ້ນະ ໄດ້ອະນິດຈາ ວັດຕະ ສັງຂາລາຕະຫຼອດຊີວິດ ຕາຍ ຕາຍໄປແລ້ວໄປເກີດເປັນພະອິນ ໄປເກີດເປັນເທບພະບຸດຢູ່ເມືອງສະຫວັນ ແລ້ວກໍລົງມາຈາກມະນຸດກໍເປັນ ລົງມາຈາກອັນສະຫວັນກໍມາເປັນມະນຸດຢູ່ຊີ້ແຫຼະ ຈົນມາຮອດພະພຸດທະເຈົ້າເຮົາ ກໍໄດ້ລົງມາເກີດເປັນລູກເສດຖີ ເປັນລູກເສດຖີ ແລ້ວກໍໄດ້ໄປຟັງທຳພຸດທະເຈົ້າ. ພຸດທະເຈົ້າສ່ອງຍານເດ້ ບັດນີ້ເດ້ ສ່ອງ ເຄີຍຟັງອະນິດຈາວັດຕະສັງຂາລານີ້ນະ ເພິ່ນກໍເລີຍສະແດງໃຫ້ເດ້ ສະແດງໃຫ້ຟັງ ອະນິດຈາ ອະນິດຈາວັດຕະສັງຂາລາ ເທົ່ານີ້ຈົບ ບໍ່ຕໍ່ເລີຍ ເຮັດໃຫ້ທຳຢູ່ຕົງນັ້ນ ບັນລຸເປັນພະໂສດາບັນໃນຂະນະນັ້ນເລີຍ. ເຫັນບໍ່ແມ່ອອກ? ເຫັນບໍ່ລະ? ພະທຳເພິ່ນນະ ມັນໄປຝັງຢູ່ໃນໂຕຄົນນະ. ພຸດທະເຈົ້າກວດພໍ້ ສະແດງຕາມນັ້ນປັບເລີຍ. ບັດນີ້ປັດຈຸບັນນີ້ຄູບາອາຈານເຮົາບໍ່ມີຍານ ກໍສະແດງໄປຊຸ່ມນະ ຄືຫວ່ານແຫນີ້ ໝູ່ປາບໍ່ບ່ອນກໍຫວ່ານຈັ່ງຊີ້ນະ. ບໍ່ເຫັນນົກກໍຍິງ ມັນກໍເລີຍດາດໄປດາດມາ ແລ້ວບໍ່ຖືກເປົ້າເດ້ດຽວນີ້. ທ່ານນັ້ນ ໂອ້ ຂະຫຍອນ ຍັງວ່າມີອອກຕົນໂຍມສັດທາ ກໍຍັງວ່າສະແດງທຳໄປກໍໄດ້. ກະຊ່ວງນີ້ບໍ່ຄ່ອຍໄດ້ຢູ່ວັດ ໄປສະແດງທຳຢູ່ຕາມງານ ເມື່ອຄືນນີ້ກໍໄປສະແດງທຳເນາະ ກັບກໍເດິກເຕີບຢູ່. ໂອ້ ຂະຫຍອນເຂົາເຈົ້າກໍຢາກຟັງເນາະ. ໂອ້ ເຮົາກໍສະແດງເປັນຈັ່ງຊີ້ເນາະ. ກໍຍັງດີເດ້ນີ້. ພຸດທະເຈົ້ານີ້ເພິ່ນມີເປົ້າເດ້ ເພິ່ນຈັ່ງແນເດ້ ເພິ່ນຈັ່ງແນເປົ້າ ເພິ່ນຈັ່ງຍິງເດ້. ສະນັ້ນເປະໆໆເດ້ ບັນລຸທຳແນ່ນອນ ພຸດທະເຈົ້າສະແດງທຳນະ. ຖ້າເຮົາຢູ່ທັນພະພຸດທະເຈົ້ານີ້ ເຮົາມີໂອກາດສູງເດ້. ເຮົາໄປເຝົ້າເພິ່ນ ເພິ່ນຈະເລັງຍານໃສ່ໂລດເດ້ ເລັງຍານໃສ່ ເອີ ຜູ້ນີ້ເຮັດອີ່ຫຍັງມານໍ ໂອ້ ຜູ້ນີ້ເຄີຍຖວາຍພະໄຕປິດົກບໍ່ ຜູ້ນີ້ນະ ຜູ້ນີ້ເຄີຍສູດທຳມະຈັກບໍ່ ຜູ້ນີ້ເຄີຍຫຍັງນີ້ນະ. ເພິ່ນກໍຊິເລັງຍານ ເພິ່ນກໍຊິໃສ່ຕາມນັ້ນ ໃສ່ຢາຕາມນັ້ນ ທຳມະໂອສົດປ້ອນໃສ່ເລີຍ. ພະພຸດທະເຈົ້ານີ້ເພິ່ນອຸປະມາຄືແມ່ນະ ແມ່ປ້ອນລູກຫັ້ນນະ. ຖ້າລູກຍັງນ້ອຍຢູ່ເຮັດຈັ່ງໃດລະ? ຫຍ້ຳເຂົ້າປ້ອນຄຳນ້ອຍໆ. ຖ້າລູກໃຫຍ່ຂຶ້ນມາກໍປ້ອນຄຳໃຫຍ່ຂຶ້ນ ປ້ອນໄປ. ພະພຸດທະເຈົ້າກໍຄືກັນ ເພິ່ນກໍເບິ່ງ ຖ້າຜູ້ໃດມີອັດທະຍາໄສແນວນັ້ນກໍເອົາທຳມະພື້ນໆ ຄືພໍ່ທ່ານເວົ້າມື້ນັ້ນເດ້ ທຳມະພາລວຍ ເອົາທຳມະພາລວຍໃຫ້ໄປນະ ແລ້ວກະທຳມະພາຊວຍເດີ ທຳມະພາລວຍ ທຳມະພາຊວຍ ເອົາແບບພື້ນໆນະ ຫາກິນນຳປັດຈຸບັນນີ້ນະ ຊີ້ນະ. ທຳມະພຸດທະເຈົ້າມີຫຼາກຫຼາຍເດ້ ຢາກລ່ຳຢາກລວຍກໍໄດ້ ເອົາໄປເລີຍ ເອົາທຳມະພາລວຍໄປ ປະພຶດປະຕິບັດ ມີເດ້ ທຳມະມີເດ້ ພື້ນໆ ແບບພື້ນໆແຫຼະ. ຄົນໃດມີສະຕິປັນຍາກໍຈັດໜັກໃຫ້ເລີຍ ແມ່ນບໍ່ລະ? ຕາມນັ້ນແຫຼະ ຄືແມ່ປ້ອນເຂົ້າລູກຫັ້ນແຫຼະ ລູກໃຫຍ່ຂຶ້ນກໍປ້ອນຄຳໃຫຍ່ ແມ່ນບໍ່ລະ? ລູກນ້ອຍກໍປ້ອນຄຳນ້ອຍ ເພາະເພິ່ນເປັນໝໍຢາໃຫຍ່ເດ້ ພະພຸດທະເຈົ້າເປັນໝໍຢາໃຫຍ່. ສະນັ້ນປົວນະ ປົວໂລກ ປົວໂລກໃຈຄືໂລກກິເລດໄດ້ ພຸດທະເຈົ້ານີ້ນະ ທຳມະເພິ່ນນະ ເພິ່ນຍັງມີເດ້ ຢູ່ນີ້ເດ້ ຢາເພິ່ນຢູ່ນີ້ເດ້ ແຕ່ວ່າເຮົາຊິເອົາມາປຸງໄດ້ບໍ່ເທົ່ານັ້ນແຫຼະ ເຮົາຊິເຂົ້າໃຈບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ລອງກິນໄປກ່ອນ. ອັນນີ້ແຫຼະຄວາມພິເສດຂອງເພິ່ນ. ອັນນັ້ນພະສູດກໍຈຶ່ງກ່ຽວກັບວ່າ ກ່ຽວກັບ ເວົ້າເລື່ອງສິນເນາະ ເວົ້າເລື່ອງສິນກ່ອນ. ພະວິໄນປິດົກເວົ້າເລື່ອງສິນ. ສິນນີ້ກຳຈັດອີ່ຫຍັງລະ? ກຳຈັດກິເລດຢ່າງຫຍາບ. ກິເລດຢ່າງຫຍາບເປັນຈັ່ງໃດ? ກິເລດທີ່ມັນອອກມາທາງປາກນີ້ ກັບທາງກາຍນີ້ນະ ເອີ້ນວ່າກິເລດຫຍາບ ວິຕິກຳມະກິເລດນີ້ນະ ມັນອອກມາທາງກາຍ ທາງວາຈາ. ອອກມາທາງກາຍເປັນຈັ່ງໃດ? ເວລາແນວບໍ່ດີນະ ກະທຸບຕີເນາະ ໜ້າດຳໜ້າແດງ ຍ່າງແຮງ ແບບນີ້. ຖ້າອອກທາງວາຈາກະປ້ອຍດ່າ ຕົວະໄປຊີ້ນະ. ກິເລດແບບນີ້ນະ ໃຊ້ສິນນີ້ຈັດການ. ເພາະຄຳວ່າສິນນີ້ແປວ່າສຳລວມກາຍວາຈາຮຽບຮ້ອຍ. ສຳລວມກາຍວາຈາຮຽບ ຜູ້ໃດຖືສິນນີ້ຮຽບຮ້ອຍແນ່ນອນເລີຍ ກາຍວາຈາຮຽບຮ້ອຍ. ພະພຸດທະເຈົ້າບັນຍັດສິນຂຶ້ນມາເພື່ອທຳລາຍກິເລດຢ່າງຫຍາບ ທີ່ອອກມາທາງກາຍວາຈານີ້. ບາດນີ້ຕໍ່ມາ ບາດນີ້ນະ ເລື່ອງສະມາທິເນາະ ພະສຸດຕັນຕະເວົ້າເລື່ອງສະມາທິ. ສະມາທິນີ້ກຳຈັດກິເລດແບບໃດ? ກິເລດຢ່າງກາງ ເອີ້ນວ່າປະລິຍຸດຖານະກິເລດ ມັນກຸ້ມຢູ່ ກຸ້ມລຸມຢູ່ໃນໃຈ. ພວກນິວອນນະ ນິວອນຫ້ານະ ກາມະສັດຖະນິວອນ ພະຍາປາທະນິວອນ ເປັນຕົ້ນເນ່ຍ ທີ່ມັນກຸ້ມຢູ່ໃນໃຈເນ່ຍ ມັນບໍ່ອອກມາເດ້ ມັນບໍ່ອອກມາທາງປາກທາງກາຍເດ້ ມັນກຸ້ມລຸມຢູ່ ຄືໄຟສຸມຂອນ ຄືໄຟຖ່ານນີ້ນະ ຄືເຜົາເຕົາຖ່ານນີ້ນະ ຮ້ອນຢູ່ຊັ້ນ. ສະນັ້ນນີ້ອາໄສສະມາທິໂຕນີ້ນະ ຜູ້ໃດມີສະມາທິ ຝຶກສະມາທິແລ້ວກໍເຮັດໃຫ້ນິວອນເຫຼົ່ານັ້ນສະຫງົບ ຕັ້ງແຕ່ຂະນິກາສະມາທິ ອຸປະຈາລະສະມາທິ ອັບປະນາສະມາທິ ອັບປະນາສະມາທິນີ້ເຖິງຊານ ສາມາດຂົ່ມກິເລດພວກນິວອນນີ້ໄດ້ສະໜິດເລີຍ ຂົ່ມໄດ້ຕາມຕ້ອງການ. ຖ້າຍັງຢູ່ໃນຊານກໍກິເລດບໍ່ເກີດ ຢູ່ເປັນວິກຂຳພະນະປະຫານ ປະຫານກິເລດໄດ້ຍາວນານ. ບັດນີ້ນີ້ ພະອະພິທຳນີ້ກໍຄືໂຕເປັນປັນຍາ ກ່ຽວກັບປັນຍາ ໃຊ້ແນວໃດ? ໃຊ້ກຳຈັດກິເລດຢ່າງລະອຽດ. ກິເລດຢ່າງລະອຽດມັນນອນຢູ່ໃນຈິດໃນໃຈເຮົານີ້ນະ. ເພິ່ນອຸປະມາເໝືອນຂີ້ຝຸ່ນນ້ອຍໆ ທີ່ຢູ່ກົ້ນໄຫ ຂີ້ຝຸ່ນກົ້ນໄຫນະ ຫຼືຂີ້ຝຸ່ນຢູ່ທາງລົດ. ເຮົາເອົາມືຄົນ ຄົນນ້ຳນະ ຂີ້ຝຸ່ນກໍຈະຟຸ້ງຂຶ້ນມາ. ຄືທາງລົດຄືກັນນະ ຖ້າລົດບໍ່ແລ່ນກໍບໍ່ຝຸ່ນ ພໍລົດແລ່ນກໍຟຸ້ງຂຶ້ນມາ ແບບນີ້. ສະນັ້ນອະນຸໄສນີ້ເປັນກິເລດລະອຽດທີ່ນອນຢູ່ໃນຈິດໃນໃຈເຮົານີ້ ຕ້ອງອາໄສປັນຍາ. ປັນຍາລະດັບໃດລະ? ພວກວິປັດສະນາປັນຍາ ຕ້ອງຈະເລີນສະຕິປັດຖານ ຝຶກສະຕິ ຝຶກສະມາທິ ຝຶກປັນຍາ ໃຫ້ຮູ້ເທົ່າຮູ້ທັນມັນ ຮູ້ເທົ່າຮູ້ທັນ ຮູ້ກັນຮູ້ແກ້. ຜູ້ໃດຈະເລີນວິປັດສະນາເນ່ຍ ຈະກຳຈັດອະນຸໄສກິເລດ ກິເລດຈະລົດນ້ອຍຖອຍລົງ. ຜູ້ປະຕິບັດທຳຈະໄດ້ບັນລຸທຳໄວ ຈະພົ້ນທຸກໄວ ເປັນທາງຕົງທາງຊື່ ເຫັນບໍ່ລະ? ສະນັ້ນນີ້ ພະໄຕປິດົກຫັ້ນນະ ພະໄຕປິດົກນີ້ມີສາມນີ້ນະ ພະວິໄນ ພະສູດ ພະອະພິທຳ ກໍເພື່ອພະພຸດທະເຈົ້າບັນຍັດຂຶ້ນມາກຳຈັດກິເລດນີ້ແຫຼະ. ກິເລດມັນມີສາມເດ້. ພະວິໄນກໍກຳຈັດ ກ່ຽວກັບສີນກໍກຳຈັດກິເລດຢ່າງຫຍາບ ທີ່ອອກມາທາງກາຍວາຈາ. ພະສຸດຕັນຕະກ່ຽວກັບສະມາທິ ກຳຈັດກິເລດຢ່າງກາງ ເອີ້ນວ່າປະລິຍຸດຖານະກິເລດ ມັນກຸ້ມລຸມຢູ່ໃນໃຈນີ້. ແລ້ວກະປັນຍາ ພະອະພິທຳປິດົກກໍຄືປັນຍາ ກຳຈັດກິເລດຢ່າງລະອຽດກໍຄືອະນຸໄສກິເລດທີ່ມັນນອນຢູ່ໃນຈິດໃຈ. ມີຢາສາມເນາະ ມີໂລກສາມໂລກ ໃຊ້ຢາສາມຂະໜາດ ເນ່ຍ ມີຊະນີ້ ພະພຸດທະເຈົ້າຫຍໍ້ໃຫ້ນະ ມື້ອື່ນມື້ຮືນີ້ແຫຼະ ໂອວາທະປາຕິໂມກເພິ່ນຫຍໍ້ໄວ້ແລ້ວ. ສຳລັບຄົນທີ່ມີອຸປະນິໄສປັດໄຈ ຟັງແຄ່ສາມຢ່າງນີ້ກໍບັນລຸແລ້ວ. ແຕ່ວ່າພວກເຮົານີ້ກໍຕ້ອງອາໄສຟັງແລ້ວຟັງອີກ. ວິທີປະຕິບັດເຮັດຈັ່ງໃດ? ປະຕິບັດສິນ ສະມາທິ ປັນຍາເຮັດຈັ່ງໃດ? ໄຕສິກຂານີ້ ເບື້ອງຕົ້ນຮັກສາສິນຊະກ່ອນ. ເບື້ອງຕົ້ນນະ ຮັກສາສິນໃຫ້ດີ ໃຫ້ບໍລິສຸດ. ສິນ 5 ກໍໄດ້ ສິນ 8 ກໍໄດ້ ສິນ 10 ສິນ 227 ຕ້ອງຮັກສາສິນໃຫ້ດີ ເພາະສິນນີ້ເປັນພື້ນ ເປັນບາດ ເປັນບາດ ເປັນພື້ນ ອຸປະມາເໝືອນແຜ່ນດິນ. ສັບພະສິ່ງທັງຫຼາຍຈະຢູ່ໄດ້ກໍຍ້ອນມີແຜ່ນດິນ. ຄົນ ສັດ ຕົ້ນໄມ້ ຈະເກີດຂຶ້ນມາໄດ້ຕ້ອງອາໄສແຜ່ນດິນຈຶ່ງຈະຢູ່ໄດ້. ສະນັ້ນຄຸນນະທຳຊັ້ນສູງ ຂັ້ນສູງ ຂັ້ນສູງມີຫຍັງແດ່ລະ? ເວົ້າເລື່ອງສະມາທິກັບຊານອະພິນຍາ ຈະເກີດໄດ້ຕ້ອງອາໄສສິນເປັນພື້ນ ເປັນເຄື່ອງຮອງຮັບ. ມັກຜົນນິບພານກໍຕ້ອງອາໄສສິນຄືກັນ. ຖ້າຂາດສິນແລ້ວ ປະຕິບັດທຳບໍ່ຂຶ້ນ ບໍ່ໄດ້. ຊິເຮັດຕຶກໃຫຍ່ຕຶກສູງ ຖ້າບໍ່ໄດ້ຕອກເຂັມ ບໍ່ມີພື້ນຖານດີກໍຊຸດເລີຍ ພັງເພ ລົ້ມລະເນລະນາດ. ສະນັ້ນເນາະ ສິນນີ້ຈຶ່ງສຳຄັນເດ້. ສິນຕົວນີ້ໄດ້ແກ່ສີລະນະ ເປັນເຄື່ອງຮອງຮັບຄຸນນະທຳ ຄືຊານອະພິນຍາມັກຜົນ. ຢູ່ໃນວິສຸດທິເພິ່ນວ່າຈັ່ງໃດລະ? ສີລະວິສຸດທິນະ. ຄູບາອາຈານເພິ່ນ ໂບຮານອາຈານເພິ່ນຈະບອກຕະຫຼອດ ໃຫ້ສະແດງອາບັດເດີ ຊຳລະສິນຢູ່ເລື້ອຍໆ ຊຳລະສິນເດ້. ຊິໄປປະຕິບັດທຳກໍຕ້ອງຊຳລະສິນ ສະແດງອາບັດ, ຖ້າຕ້ອງອາບັດສັງຄາທິເສດກໍຕ້ອງເຂົ້າປະລິວາດ ຊຳລະສິນສາກ່ອນ ຈັ່ງໄປປະຕິບັດ, ບໍ່ຊັ້ນມັນກໍປະຕິບັດບໍ່ຄືນ. ມັນຂ້ອງເດ້ ມັນຂ້ອງ. ພວກອາບັດທັງຫຼາຍນີ້ມັນເປັນອັນຕະລາຍິກະທຳ, ມັນຂວາງສະຫວັນ ຂວາງພະນິບພານ. ມັນຕ້ອງຊຳລະໃຫ້ຈິດໃຈປອດໂປ່ງ ບໍ່ຂ້ອງບໍ່ຄາ. ເວລາປະຕິບັດ ສະພາວະທຳຈຶ່ງຈະເກີດ. ໃນທີ່ສຸດນີ້ນະ ຈະສິກນີ້ນະ ເພິ່ນກໍຕ້ອງໃຫ້ສະແດງອາບັດຊຳລະກ່ອນ. ຖ້າເຈົ້າມີອາບັດນ້ອຍ ເຈົ້າມາສະແດງອາບັດສາກ່ອນຄ່ອຍສິກ. ຖ້າເຈົ້າມີອາບັດໃຫຍ່ ເຊັ່ນ ສັງຄາທິເສດ ເຈົ້າໄປເຂົ້າກຳກ່ອນ ເຂົ້າປະລິວາດສາກ່ອນຄ່ອຍສິກ. ໂອ້ ປານນັ້ນພຸ້ນເນາະ. ເພິ່ນຍັງເວົ້າວ່າ ຄົນທີ່ມີອາບັດຕິດໂຕ ສິກຂາລະເພດໄປກໍບໍ່ຂຶ້ນບໍ່ເກີດ. ມັນຕາມເຜົາຕາມໄໝ້ ຕາມທຳລາຍ ຕາມຂັດຕາມຂວາງ. ບໍ່ແມ່ນທຳມະດາເດ້, ບໍ່ແມ່ນແຕ່ວ່າປະຕິບັດທຳເດ້, ທາງໂລກກໍຍັງບໍ່ຈະເລີນວ່າຊັ້ນ. ສະນັ້ນກໍຕ້ອງໃຫ້ຄວາມສຳຄັນເນາະ ເລື່ອງນີ້. ສີລະວິສຸດທິ ເມື່ອສິນບໍລິສຸດແລ້ວເປັນຈັ່ງໃດຕໍ່ໄປ? ຈິດຕະວິສຸດທິ ນີ້ ເມື່ອສິນບໍລິສຸດແລ້ວ ຈິດກໍບໍລິສຸດໄປນຳເດ້. ເມື່ອຈິດມັນບໍ່ມີເຄື່ອງຂ້ອງ ຈິດໃຈມັນກໍປອດໂປ່ງ. ປະຕິບັດສະມະຖະກໍມີສະມາທິດີ, ປະຕິບັດຈະເລີນວິປັດສະນາ ກໍສະຕິສຳປະຊັນຍະເກີດດີ ເກີດຂຶ້ນ ພັດທະນາ ເປັນຈັ່ງຊີ້. ສະນັ້ນໄດ້ຕ້ອງຊຳລະຈິດຕະວິສຸດທິ ແລ້ວກໍທິດຖິວິສຸດທິ ກໍຊຳລະຈິດ ຊຳລະຄວາມເຫັນຕົງ ເປັນສຳມາທິດຖິ ແລ້ວກໍພັດທະນາໄປເລີຍບັດນີ້ນະ ຮອດມັກຮອດຜົນຮອດນິບພານ. ສະນັ້ນສິນຈຶ່ງສຳຄັນນະ ສາມາດກຳຈັດກິເລດໄດ້. ແລ້ວກໍສິນນີ້ກໍໄດ້ຄວາມ ຄົນເຮົານີ້ນະມີສາມຢ່າງ ກາຍ ວາຈາ ໃຈ. ສິນນີ້ໄດ້ແຄ່ສອງ ກາຍ ວາຈາ. ຄຸມໄດ້ກາຍກັບວາຈາ ເຫຼືອໃຈ ເຫຼືອໃຈ ເຫຼືອໃຈ. ບັດນີ້ເຮັດຈັ່ງໃດລະ? ຕ້ອງອາໄສສະມາທິ ອາໄສປັນຍາ. ຝຶກສະມາທິ ໃຫ້ມີສະມາທິ ຕັ້ງແຕ່ຂະນິກະສະມາທິ ຄວາມສະຫງົບຊົ່ວຄາວ, ອຸປະຈາລະສະມາທິ ສະມາທິນີ້ສະຫງົບຍາວນານ, ແລ້ວກໍອັບປະນາສະມາທິ ສະມາທິແນບແໜ້ນ. ນີ້ ສາມາດກຳຈັດກິເລດຢ່າງກາງ ຄືວ່ານິວອນກິເລດນີ້ໄດ້ ເອົາຢູ່ວ່າຊະໄປ. ຖ້າເຖິງອະນຸໄສນີ້ຕ້ອງໃຊ້ວິປັດສະນາປັນຍາ ເປັນອັນນີ້ ວິທີປະຕິບັດນະ. ສະນັ້ນເມື່ອເຮົາຈະປະຕິບັດທຳຕ້ອງ ລາວເວົ້າຫຍໍ້ໆກໍໄດ້ ສິນທຳກໍຊີ້ກໍໄດ້ ຮັກສາສິນແລ້ວກໍປະຕິບັດທຳ. ລະດູນີ້ແມ່ນລະດູປະຕິບັດທຳເດ້. ເວລາຈະມາປະຕິບັດທຳ ເພິ່ນກໍໃຫ້ສິນກ່ອນ ຮັກສາສິນຫ້າ ຫຼື ສິນແປດ. ແມ້ແຕ່ໃຫ້ທານນະ ກໍຕ້ອງຮັກສາສິນກ່ອນເດ້. ເພິ່ນບອກວ່າຖ້າຄົນບໍ່ມີສິນນີ້ ເວລາໃຫ້ທານ ອານິສົງນ້ອຍ. ຜູ້ຮັບທານບໍ່ມີສິນກໍອານິສົງນ້ອຍ. ເຫັນບໍ່ລະ? ສິນນີ້ສຳຄັນ, ແມ້ແຕ່ໃຫ້ທານຍັງຕ້ອງສະມາທານສິນກ່ອນ. ເຮົາສັງເກດບໍ່ ເວລາຈະໃຫ້ທານກໍຕ້ອງສະມາທານສິນກັບມາກ່ອນ, ໃຫ້ມີສິນສະເພາະ. ບໍ່ມີສິນສະເໝີ, ບໍ່ມີສິນຕະຫຼອດ, ກໍຂໍໃຫ້ມີສິນສະເພາະຕອນເຮັດບຸນນັ້ນແຫຼະ. ເພິ່ນບອກວ່າ ທານນີ້ນະ ທານນີ້ບໍ່ມີສິນອ້ອມນີ້ນະ ລ້ອມນີ້ນະ ບຸນກຸສົນບໍ່ຮຸ່ງເຮືອງ ບໍ່ເຮືອງຮຸ່ງວ່າຊີ້. ທານບໍ່ມີສິນລ້ອມ ບຸນກຸສົນບໍ່ເຮືອງຮຸ່ງ ເພິ່ນວ່າຊີ້. ໄຮ່ນາບໍ່ມີຮົ້ວ ງົວຄວາຍຊິຢຽບຍ່ຳ ຊິກັດກິນເຂົ້າກ້າ ຕາຍສຽງບໍ່ຫຼໍ່ ວ່າຊີ້. ສະແດງວ່າໄຮ່ນານີ້ຕ້ອງມີຮົ້ວເດ້ນີ້. ຖ້າບໍ່ມີຮົ້ວນີ້ ງົວມັນກິນບໍ່ເດ້ ຄວາຍກິນບໍ່ເດ້. ສະນັ້ນສິນກໍຄືກັນເດ້. ການໃຫ້ທານຖ້າບໍ່ມີສິນເປັນຮົ້ວອ້ອມໄວ້ນີ້ນະ ບຸນກຸສົນບໍ່ຈະເລີນ. ເພິ່ນເວົ້າເຖິງຂະໜາດນັ້ນເດ້. ສະນັ້ນສິນນີ້ສຳຄັນເດ້ເນາະ ສຳຄັນ ຕ້ອງຮັກສາໃຫ້ດີ. ເພິ່ນວ່າຈັ່ງໃດລະ? ທານັງ ດະດາຕຸ ສັດທາຍະ ໃຫ້ທານດ້ວຍສັດທາ. ສີລັງ ລັກຂະຕຸ ສັບພະທາ ຮັກສາສິນຕະຫຼອດ. ພາວະນາພິລະຕາ ໂຫນຕຸ ຈົ່ງຍິນດີໃນການຈະເລີນເມດຕາພາວະນາ. ບັນໄດສາມຂັ້ນ ທານ ສິນ ພາວະນາ. ຫຼືວ່າເຮົາຈະເລີ່ມດ້ວຍສິນ ສະມາທິ ປັນຍາກໍໄດ້. ສິນ ສະມາທິ ປັນຍາ ຫຼື ໄຕສິກຂາ ພາໄປໃສລະ? ພາໄປສະຫວັນ ພາໄປນິບພານ. ເຮົາເນັ້ນໄຕສິກຂານີ້ນະ ເນັ້ນສິນ ສະມາທິ ປັນຍານີ້ນະ. ເຮົາບໍ່ສາມາດຈະຮູ້ທຳມະເລິກເຊິ່ງກໍບໍ່ເປັນຫຍັງ ເອົາສິນ ສະມາທິ ປັນຍາ ເຮັດຈັ່ງໃດສິນ? ຮຽນເອົາ ມີຈັກຂໍ້? ມີຫ້າຂໍ້. ຂໍ້ໃດແດ່ ວ່າຈັ່ງໃດແດ່ ຫ້າມແນວໃດແດ່ ຮຽນໃຫ້ມັນຮູ້ ແລ້ວກະໝັ່ນໄຫວ້ພະ ຈະເລີນເມດຕາພາວະນາ ປະຕິບັດທຳ ແບບນີ້ກໍພໍໄດ້ເດ້ ແມ່ນບໍ່ລະ? ສິນ ສະມາທິ ປັນຍານີ້ ຮູ້ແຄ່ນີ້ກໍພາໄປສະຫວັນນິບພານໄດ້ແລ້ວເດ້. ບາງທ່ານບາງຄົນອາດຈະຍັງວ່າ ໂອ້ ຍາວໂພດບໍ ຍັງຍາກ ເອົາຂໍ້ດຽວກໍໄດ້ ເອົາຕົວດຽວ ຫຍໍ້ລົງຕົວດຽວນະ ກໍໄດ້. ພະພຸດທະເຈົ້າເພິ່ນກໍຫຍໍ້ໃຫ້ເດ້ ເພິ່ນຫຍໍ້ໃຫ້ຄືກັນ ຕົວດຽວວ່າຊັ້ນ ອັບປະມາທະທຳ ອັບປະມາທະທຳ ຄືຄວາມບໍ່ປະໝາດ. ຄວາມບໍ່ປະໝາດຄືຫຍັງ? ຄືມີສະຕິ ມີສະຕິຄືບໍ່ປະໝາດ. ເອົາຕົວດຽວນີ້ກໍໄດ້ນະ ມີສະຕິ ຮູ້ສຶກໂຕ ຢູ່ກັບປັດຈຸບັນ ຢູ່ກັບລົມຫາຍໃຈ ຢູ່ກັບອິລິຍາບົດນ້ອຍ ອິລິຍາບົດໃຫຍ່ນີ້ນະ ມີສະຕິຢູ່ກັບໂຕ ເຮັດວຽກເຮັດງານກໍມີສະຕິໃນການເຮັດ. ເຮັດຈັ່ງໃດນໍບາດນີ້ເນາະ? ຢຽດແຂ້ງຢຽດຂາບໍ່ໄດ້ວ່າຊັ້ນ ຢຽດມືບໍ່ໄດ້ເລີຍ ສາສະໜານີ້ນະ. ເຮົາກໍດຽວວ່າຊິບວດແລ້ວເພື່ອພົ້ນທຸກ ມັນທຸກຕື່ມຕົວະ ວ່າຊັ້ນເດ. ເປັນຈັ່ງຊີ້ນີ້ ສິກດີກວ່າ ສິນຫຼາຍໂພດ ຫຼາຍໂພດສິນນີ້ນະ ບໍ່ໄຫວລະ ໄປຂໍສິກດີກວ່າ. ອຸປັດຊາອາຈານເນາະ ຮູ້ຂ່າວ ເປັນຈັ່ງໃດຄືວ່າບໍ່ໄປຮຽນໜັງສື ເປັນຫຍັງຄືບໍ່ໄຫວ້ພະສູດມົນ? ຂ້ານ້ອຍຢາກສິກ. ເປັນຫຍັງຂ້ອຍຢາກສິກລະ? ບໍ່ໄຫວແລ້ວຂ້ານ້ອຍ ສິນຫຼາຍໂພດ ຮັກສາບໍ່ໄຫວຂ້ານ້ອຍ. ຮັກສາບໍ່ໄຫວວ່າຊັ້ນ. ພຸດທະເຈົ້າເພິ່ນຮູ້ເດ້ແມ່ນ. ໂອ້ ອົງນີ້ຕ້ອງໃຊ້ຢາໃໝ່ແລ້ວ ອົງນີ້ນະ ໃຈບໍ່ເຖິງນະ ໃຈບໍ່ເຖິງ. ເອົານ້ອຍໆ ຄືພໍ່ນີ້ລະ ຄືພໍ່ແມ່ປ້ອນລູກນີ້ລະ ມັນໂຕປາກນ້ອຍກໍປ້ອນຄຳນ້ອຍໆຊະ. ເອົາຊີ້ຊະ ວ່າຊັ້ນ ເພິ່ນວ່າ ຖ້າວ່າມັນຫຼາຍ ເອົາຂໍ້ດຽວໄດ້ບໍ່? ໂອ້ ໄດ້ແທ້ ວ່າຊີ້ເດ້ ເພິ່ນວ່ານະ. ຂໍ້ດຽວກໍໄດ້ຫັ້ນແຫຼະ ຂ້ານ້ອຍ. ອັນນີ້ບາດ 227 ຂໍ້ ຂ້ານ້ອຍກໍບໍ່ໄຫວແລ້ວ. ຂໍ້ດຽວນີ້ສະບາຍ ຂ້ານ້ອຍໄດ້ ຂ້ານ້ອຍໄດ້. ເພິ່ນກໍເລີຍສອນນະ ໃຫ້ເບິ່ງຈິດເດີ ຮັກສາຈິດ ວ່າຊັ້ນ. ເບິ່ງຈິດເຈົ້າຂອງ ຢ່າໃຫ້ມັນຄິດ ຢ່າໃຫ້ມັນຄິດມົ້ວ ຢ່າໃຫ້ມັນຄິດຊົ່ວ ໃຫ້ມີສະຕິຢູ່ ລະວັງ ບໍ່ໃຫ້ຄິດແນວບໍ່ດີບໍ່ງາມ. ລາວກໍໄປ ເພິ່ນກໍໄປນັ່ງສັນເຂົ້າ ແລ້ວກໍນັ່ງເບິ່ງຈິດເບິ່ງໃຈເຈົ້າຂອງ. ທີ່ແທ້ແລ້ວມັນເປັນກຳມະຖານ ອັນນີ້ນະ ຈິດຕານຸປັດສະນາສະຕິປັດຖານ ເນຍ ເບິ່ງເນຍ ຈິດຄິດອີ່ຫຍັງເນຍ ກໍໃຫ້ຮູ້ນີ້ນະ. ຄິດບໍ່ດີກໍໃຫ້ຮູ້ເນາະ ຈິດມີລາຄະ ຈິດມີໂທສະ ຈິດມີໂມຫະ ຈິດຄິດອີ່ຫຍັງໃຫ້ຮູ້ ມີສະຕິ ຮູ້ນຳກົ້ນ ຕິດຕາມໄປນີ້ນະ. ມັນໄປໃສກໍໄປນຳນີ້ນະ ເອົາ ມັນໄປໃສ ເອົາ ຈີ້ໄປນີ້ນະ. ໂອ້ ຄັກເວີຍ ມ່ວນວ່າຊັ້ນ ເພິ່ນວ່າມ່ວນຫຼາຍເນາະ ຫຼາຍອັນລະບໍ່ໄຫວແມ່ນບໍ່ລະ? ໂຕດຽວນີ້ສະບາຍວ່າຊັ້ນ. ເບິ່ງ ໂອ້ ຈັ່ງຊີ້ກໍເປັນຕາບວດລະບໍ່ ວ່າຊັ້ນເດ. ປະຕິບັດໄປປະຕິບັດມາ ບັນລຸເປັນພະອະລະຫັນຊ້ຳ ຂໍ້ດຽວ ຂໍ້ດຽວເດ້. ເອົາ ເປັນຫຍັງພຸດທະເຈົ້າຫຍໍ້ວ່າຈັ່ງໃດລະ? ຊິຍົກຕົວຢ່າງໃຫ້ເນາະ ອັບປະມາໂທ ເຕສັງ ທຳມານັງ ອັກຂະມັກຂາຍະຕິ. ອັບປະມານະ ຄວາມບໍ່ປະໝາດ. ພະພຸດທະເຈົ້າວ່າເປັນຍອດ ເປັນຍອດແຫ່ງທຳທັງຫຼາຍ. ໂອ້ ເບິ່ງດູ ຄວາມບໍ່ປະໝາດນີ້ເປັນຍອດແຫ່ງທຳທັງຫຼາຍ. ສະຫຼຸບແລ້ວເພິ່ນຫຍໍ້ລົງມາ ທຳມະທີ່ເພິ່ນສະແດງໄວ້ 45 ພັນສາ ຫຼືວ່າ 84,000 ພະທຳມະຂັນ ຫຍໍ້ລົງມາໜຶ່ງ ຄືຄວາມບໍ່ປະໝາດໂຕດຽວ. ຄວາມບໍ່ປະໝາດນີ້ຈັ່ງໃດ? ມີສະຕິຢູ່ກັບໂຕ ຢູ່ກັບປັດຈຸບັນ ແບບນີ້ ໂຕດຽວ ຄຸມໝົດເລີຍ. ເພິ່ນກໍເລີຍບອກວ່າ ເໝືອນຮອຍຕີນສັດ. ຮອຍຕີນຊ້າງນີ້ເປັນຮອຍໃຫຍ່ ໃຫຍ່ກວ່າໝູ່. ຕີນສັດໃນໂລກນີ້ກໍສູ້ຕີນຊ້າງບໍ່ໄດ້, ຕີນຊ້າງນີ້ໃຫຍ່ກວ່າໝູ່. ທຳມະພຸດທະເຈົ້າກໍເໝືອນກັນ, ທັງໝົດທັງມວນນີ້ ເພິ່ນບອກວ່າ ຄວາມບໍ່ປະໝາດເປັນໃຫຍ່ກວ່າໝູ່. ສະນັ້ນເຮົາເດັດຍອດເລີຍ, ເນາະ ເອົາຍອດໄປເລີຍ ຄືຄວາມບໍ່ປະໝາດຕົວດຽວ. ມີສະຕິ ເຮັດອີ່ຫຍັງກໍມີສະຕິ ຈະຍ່າງ ຈະຢືນ ຈະນັ່ງ ຈະນອນ ຈະເຮັດຫຍັງກໍມີສະຕິ ຈະເວົ້າ ຈະຈາກໍມີສະຕິ ຈະຄິດກໍມີສະຕິ ມີສະຕິຄືອົງນີ້ແຫຼະ. ເພິ່ນໄດ້ເປັນພະອະລະຫັນແລ້ວເດ້ ອົງນີ້ນະ. ມັນບໍ່ຄືກັນກັບຫຍັງ ອັດທະຍາໄສຄົນນັ້ນນະ ບໍ່ຄືກັນ. ສະນັ້ນທຳມະພະພຸດທະເຈົ້າເນາະ ຫຼາຍ ວ່າຫຼາຍກໍຫຼາຍ ວ່າໜ້ອຍກໍໜ້ອຍເດ້ ຂອງໜ້ອຍໆນະ ຂອງສັ້ນໆ ສຳມາຍາວຍວດຍິ່ງ ຍວດຍິ່ງແທ້ ສຳມາສັ້ນງ່າຍດາຍ ຜູ້ໃດຮູ້ໄດ້ເວົ້າສູ່ກັນຟັງ ເທວະດາອິນພົມຊິຍົກມືຍໍຍ້ອງ. ເວົ້າສັ້ນກໍສັ້ນ ເວົ້າຍາວກໍຍາວນະ. ເອົານີ້ນະ ເອົາສາມກໍໄດ້ ເອົາໜຶ່ງກໍໄດ້ເດີ້. ແພ 3 ວາ ຂີ່ຂ້າມສະໝຸດ ສຸດທາງເດີນ ຂ້າມຝັ່ງເຖິງບ້ານ ລົງເຮືອໄວ້ ຖິ້ມແພລອຍລ່ອງ ຂ້າມຂຶ້ນຫ້ອງ ເນົ່າບ້ານຢູ່ເຢັນ. ແພ 3 ວາ ແພ 3 ວານີ້ນະ ຄືແພໄມ້ໄຜ່ນີ້ນະ. ແພ 3 ວານີ້ໄດ້ແກ່ ສິນ ສະມາທິ ປັນຍາ ສາມາດຂີ່ຂ້າມສະໝຸດ ຄືໂອຄະສົງສານ ໂອຄະສົງສານກິເລດ ຂີ່ຂ້າມສະໝຸດໄປຂ້າມຝັ່ງເຖິງບ້ານ ຈາກຝັ່ງໂລກິຍະຮອດໂລກຸດຕະລະ. ລົງເຮືອໄວ້ ຖິ້ມແພລອຍລ່ອງ ຖິ້ມຊະແພ ພໍເປັນພະອະລະຫັນແລ້ວກໍຖິ້ມຊະ ລະບຸນລະບາບ ລະບາລະມີທຸກຢ່າງນີ້ເປັນອຸປະກອນ ເປັນຄືເຮືອຄືແພ ພໍເຖິງຝັ່ງແລ້ວຖິ້ມເລີຍ ບໍ່ຕ້ອງໄປຕິດເດ້ ໄປຕິດບຸນຕິດກຸສົນຕິດບາລະມີກໍບໍ່ບັນລຸເດ້. ຂ້າມຂຶ້ນຫ້ອງ ເນົ່າບ້ານຢູ່ເຢັນ ເຖິງພະນິບພານ ນິບພານັງປະລະມັງສຸຂັງ ບາດນີ້ຈົບ. ແພ 3 ວານະ ຄືສິນ ສະມາທິ ປັນຍານີ້ນະ ສາມາດຂີ່ຂ້າມມະຫາສະໝຸດຄືກິເລດໄດ້ ຫຼືວ່າເອົາລຳດຽວໄດ້ບໍ່ລະ? ແພລຳດຽວຄືນີ້ ສະຕິ ຫຼືວ່າອັບປະມາທະທຳ ອັບປະມາໂທ ອະມະຕັງປະທັງນີ້ນະ ຄວາມບໍ່ປະໝາດເປັນທາງບໍ່ຕາຍ ເປັນທາງພະນິບພານ. ຄຳວ່າອະມະຕະຕົວນີ້ຄືພະນິບພານເດ້. ຄວາມບໍ່ປະໝາດເປັນທາງພະນິບພານນະ ໄປຮອດພະນິບພານນະ. ແຕ່ວ່າຄວາມປະໝາດລະ? ປະມາໂທ ມັດຈຸໂນປະທັງ ຄວາມປະໝາດເປັນທາງແຫ່ງຄວາມຕາຍ. ຄົນຕາຍເຮັດຫຍັງໄດ້ບໍ່ລະ? ເຮັດຄຸນງາມຄວາມດີໄດ້ບໍ່? ເຮັດບຸນໄດ້ບໍ່? ບໍ່ໄດ້. ເຮັດວຽກເຮັດງານໄດ້ບໍ່? ບໍ່ໄດ້ ບໍ່ໄດ້ຈັກຢ່າງ. ສະນັ້ນຄົນປະໝາດກໍຄືກັນ. ຄົນປະໝາດນີ້ກໍບໍ່ໃຫ້ທານ ບໍ່ຮັກສາສິນ ບໍ່ຈະເລີນເມດຕາພາວະນາ ບໍ່ຂົນຂວາຍໃນການສັ່ງສົມບຸນບາລະມີເລີຍ. ຕາຍທັງເປັນ ວ່າຈັ່ງຊີ້ຊະ ຕາຍທັງເປັນເລີຍ. ສະນັ້ນເນາະ ໂຕດຽວເລີຍ ອັບປະມາໂທ ມັດຈຸໂນປະທັງ ປະມາໂທ ມັດຈຸໂນປະທັງເນາະ. ຄວາມປະໝາດເປັນທາງຄວາມຕາຍ. ຖ້າບໍ່ປະໝາດແລ້ວກໍບໍ່ຕາຍ ເປັນອະມະຕະໄປຮອດພະນິບພານວ່າຊີ້. ບໍ່ຕາຍຈາກຄຸນງາມຄວາມດີ ບໍ່ຕາຍຈາກບຸນຈາກກຸສົນ ສ້າງສົມບຸນບາລະມີໄປ ເຖິງພະນິບພານແລ້ວກໍບໍ່ຕາຍແລ້ວບັດນີ້. ເພາະພະນິບພານນີ້ດັບເລີຍເດ້ ດັບອາສະວະ ດັບກິເລດເດ້ ບໍ່ຕ້ອງເກີດ. ເມື່ອບໍ່ເກີດກໍບໍ່ຕາຍ ຈັ່ງຊີ້ນະ. ກໍໄດ້ຫຍໍ້ໃຫ້ຟັງຈັ່ງຊີ້ເນາະ. ພວກເຮົາມັນພວກກິເລດເຮົາກໍໜາ ປັນຍາເຮົາກໍນ້ອຍ ເຮົາກໍຮຽນພະໄຕປິດົກແບບຫຍໍ້ໆນະ. ແລ້ວພະພຸດທະເຈົ້າໄດ້ຕັດໄວ້ຈັ່ງຊີ້ເດ້ ຜູ້ໃດຊົງຈຳທຳມະຂໍ້ໃດໄວ້ນະ ທຳມະຂໍ້ນັ້ນຈະເປັນປັດໄຈໄດ້ບັນລຸທຳໝົດເລີຍ. ເຮົາບໍ່ມີເວລາຊິມາສຶກສາຫຼາຍ ເຮົາກໍເອົາຂໍ້ໃດຂໍ້ໜຶ່ງ ຄືພະລາຊາເນາະ ອະນິດຈາ ວັດຕະ ສັງຂາລາ ເທົ່ານີ້ນະ ແມ່ອອກ ເປັນປັດໄຈໄດ້ບັນລຸທຳ. ພຸດທະເຈົ້າສະແດງທຳກໍສະແດງບົດນີ້. ພະພຸດທະເຈົ້າຕອນນັ້ນເປັນພະອິນນະ ເພິ່ນສັກໜ້ອຍໜຶ່ງ ເວລາເຮົາກໍໄປຄຸຍເດ້ ຂ້ອຍໄປເຫັນແລ້ວທະເລນະ ເຫັນແລ້ວບໍ່ທະເລນະ ເຫັນເບິດແລ້ວບໍ່? ບໍ່ ເຫັນໜ້ອຍໜຶ່ງ ກໍຖືວ່າເຫັນແລ້ວ. ໝາຍຄວາມວ່າທຳມະພຸດທະເຈົ້ານີ້ ເຮົາເອົາຂໍ້ໃດຂໍ້ໜຶ່ງນະ ໃຫ້ຊຳນານ ຈະເປັນປັດໄຈໄດ້ບັນລຸທຳແນ່ນອນ. ເອົາເນາະ ເອົາສະຫຼຸບຊະບັດນີ້ນະ ເພິ່ນບອກວ່າເວລາໜ້ອຍລະ. ຜູ້ໃດໄດ້ເຮັດພະໄຕປິດົກກໍດີ ໄດ້ຟັງກໍດີ ໄດ້ສຶກສາ ໄດ້ອົບຮົມ ໄດ້ສະໜັບສະໜູນກໍດີ ຊື່ວ່າໃຫ້ທຳມະເປັນທານ. ສັບພະທານັງ ທຳມະທານັງ ຊິນາຕິ ໃຫ້ທຳມະເປັນທານ ຊະນະການໃຫ້ທັງປວງ ເປັນປັດໄຈໃຫ້ໄດ້ເປັນຜູ້ມີສະຕິສະມາທິ ມີປັນຍາ ເປັນປັດໄຈໃຫ້ໄດ້ບັນລຸມັກຜົນນິບພານ. ນີ້ ລົງທ້າຍດ້ວຍແບບນີ້ເດ້. ຜູ້ໃດອ່ານທຳມະກໍດີ, ຟັງທຳມະກໍດີ, ສະແດງທຳກໍດີ, ສະໜັບສະໜູນທຳມະກໍດີ, ພະໄຕປິດົກນີ້ນະ ເຮັດໃຫ້ໄດ້ບັນລຸໝົດທຸກຄົນເລີຍ. ໃນວິມຸດຕາຍະນະສູດແຮ່ງຕັດໄວ້ລະອຽດເລີຍເດ້. ເຮັດໃຫ້ໄດ້ບັນລຸທຳຫ້າຢ່າງ, ໜຶ່ງ ສະແດງທຳ, ສອງ ຟັງທຳ, ສາມ ໄຫວ້ພະສູດມົນ, ສີ່ ພິຈາລະນາທຳ, ຫ້າ ປະຕິບັດທຳ. ເຮັດຫ້າຢ່າງນີ້ໄດ້ບັນລຸທຳ. ສະນັ້ນເນາະ ທີ່ພວກເຮົານີ້ ຄູບາອາຈານທີ່ເຮັດພະໄຕປິດົກກໍດີ ທີ່ສະໜັບສະໜູນກໍດີ ໄດ້ຟັງໄດ້ອ່ານກໍດີ ໄດ້ສູດສາທະຍາຍກໍດີ ລ້ວນແຕ່ເປັນປັດໄຈໃຫ້ໄດ້ບັນລຸມັກຜົນນິບພານທັງສິ້ນເລີຍ. ແຕ່ຂໍອະນຸໂມທະນາ ເນື່ອງຈາກເວລາໝົດເນາະ ໝົດເວລາ ກໍຂໍອຳນາດບຸນກຸສົນທີ່ພວກເຮົາທັງຫຼາຍໄດ້ພ້ອມຈິດພ້ອມໃຈກັນເຮັດພະໄຕປິດົກຕັ້ງແຕ່ຕົ້ນມາ ຈົນມາຮອດມື້ນີ້ ເປັນເວລາ 10 ກວ່າປີ 16 ປີ ສຳເລັດລົງແລ້ວ. ແຕ່ວ່າເຮັດຈັ່ງໃດອະ ພະໄຕປິດົກຈັກມາຢູ່ກັບເຮົາອະ? ຕອນນີ້ພະໄຕປິດົກຢູ່ປຶ້ມພຸ້ນດຽວນີ້ນະ. ເຮັດຈັ່ງໃດພະໄຕປິດົກຊິເຂົ້າໄປໃນຫູ ແລ້ວກໍລົງມາສູ່ໃຈ? ສະແດງວ່າເຮົາຕ້ອງເອົາມາ ອອກມາເນາະ, ເອົາພະທຳຄຳສອນພະພຸດທະເຈົ້າອອກຈາກຕູ້ ອອກຈາກໜັງສື ມາເຜີຍແຜ່ ມາເວົ້າສູ່ກັນຟັງ ມາອ່ານສູ່ກັນຟັງ ມາສະແດງ ມາປະພຶດປະຕິບັດທຳ ເອົາມາປະຕິບັດ. ຂໍ້ໃດຂໍ້ໜຶ່ງກໍໄດ້ແລ້ວ, ຖ້າບໍ່ມີເວລາເອົາຂໍ້ໃດຂໍ້ໜຶ່ງໄດ້ແລ້ວ ກໍໄດ້ປະໂຫຍດ, ໄດ້ປະໂຫຍດ ຄືປະໂຫຍດຕົນກໍດີ ປະໂຫຍດທ່ານກໍດີ ແລະ ປະໂຫຍດຢ່າງຍິ່ງຄືມັກຜົນນິບພານກໍຈະໄດ້. ຂໍໃຫ້ທ່ານທັງຫຼາຍທີ່ໄດ້ມີສ່ວນຮ່ວມກໍດີ ທີ່ບໍ່ໄດ້ມີສ່ວນກໍດີ ຂໍໃຫ້ເປັນຜູ້ມີສະຕິ ມີສະມາທິ ມີປັນຍາ ເປັນເລີດ ອັນເປັນປັດໄຈໃຫ້ຮູ້ແຈ້ງແທງຕະຫຼອດພະທຳຄຳສອນພຸດທະເຈົ້າ ແລ້ວກໍໃນທີ່ສຸດສຸດທ້າຍ ກໍຂໍໃຫ້ໄດ້ບັນລຸມັກຜົນນິບພານເໝິດທຸກທ່ານທຸກຄົນ ເໝິດທຸກອາທຸກອົງດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ຂໍສະແດງຄວາມຂອບຄຸນເປັນຢ່າງຍິ່ງ ພະອາຈານໃຫຍ່ມະຫາອຸດອນ ອະນຸດຕະໂລ ກຳມະການສູນກາງ ພສ ຫົວໜ້າຄູ່ມືຫຼັກສູດກອງກຳມາທິການເຜີຍແຜ່ສູນກາງ ຫົວໜ້າຄະນະຈັດທຳພະໄຕປິດົກ ທີ່ໄດ້ເມດຕາ ໄດ້ສະແດງທຳ ປາຖະກະຖາທຳ ກ່ຽວກັບເລື່ອງຄວາມສຳຄັນຂອງພະໄຕປິດົກ. ເຮົາທ່ານທັງຫຼາຍກໍໄດ້ຟັງທັງສາມໄຕ ທັງພະວິໄນ ແລະ ພະສູດ ແລະ ພະອະພິທຳ. ລຳດັບຕໍ່ໄປກໍຈະເປັນການເປີດໂອກາດແກ້ຄວາມລັງເລສົງໄສ. ທ່ານທັງຫຼາຍອາດຈະມີຄວາມສົງໄສບາງສິ່ງບາງປະການ ກ່ຽວກັບເລື່ອງລາວທາງພະພຸດທະສາສະໜາກໍດີ ໂດຍສະເພາະກ່ຽວກັບເລື່ອງຂອງພະໄຕປິດົກ. ອົງໃດທ່ານໃດທີ່ມີຄຳຖາມ ນິມົນແລ້ວກໍຈະເລີນພອນເນາະ ສາມາດຖາມໄດ້. ທາງຄະນະເຮົາໄດ້ເບິ່ງໄມໃຫ້ທ່ານ ຜູ້ໃດທີ່ຈະຖາມໃຫ້ຍົກມືຂຶ້ນເດີ ເພື່ອວ່າຜູ້ຄົນເຂົ້າມາຮ່ວມຫຼາຍເນາະ ຖືວ່າເຕັມໃນສະຖານທີ່ລານທີ່ທາງຄະນະໄດ້ຈັດໄວ້. ສ່ວນຫຼາຍກໍໄດ້ມາຮ່ວມສາທະຍາຍພະໄຕປິດົກ ແລ້ວກໍໄດ້ຂຶ້ນມາຟັງທຳຕໍ່. ກໍເປັນມະຫາມົງຄົນຢ່າງຍິ່ງທີ່ທາງພະເດດພະຄຸນຍາທ່ານໃຫຍ່ ອາຈານໃຫຍ່ມະຫາວຽນ ມະເສໄນ ອົງປະທານສູນກາງ ອພສ ໄດ້ເມດຕາມາເຂົ້າຮ່ວມໃນການຟັງປາຖະກະຖາທຳ. ທາງພະອາຈານໃຫຍ່ ບຸນສອນ ພັນທະວົງ ຮອງປະທານສູນກາງ ອພສ ຮອງປະຈຳການ ພ້ອມດ້ວຍທາງພະອາຈານໃຫຍ່ ວັນຄຳ ວົງສາສຸລິນ ຮອງປະທານສູນກາງ ອພສ ຫົວໜ້າຄະນະກຳມາທິການປົກຄອງສົງທາງສູນກາງ ກະທັງພະອາຈານໃຫຍ່ ປທ ທິປະໄຕ ມະຕິກິດ ຮອງປະທານສູນກາງ ອພສ ມາເປັນຫົວໜ້າຫ້ອງການບໍລິຫານງານສູນກາງ ອພສ ພ້ອມດ້ວຍທາງຄະນະພະເຖລານຸເຖລະທີ່ໄດ້ເມດຕາມາຮ່ວມ. ກະນິມົນ ແລະ ຈະເລີນພອນເນາະ ກະຍັງເປັນການເປີດໂອກາດຢູ່ເດ້. ບາງທ່ານຍາດໂຍມອາດຈະຍັງຄິດວ່າ ໂອ້ ຍັງໄດ້ຟັງນ້ອຍເກີນໄປນະ ເສຍດາຍ. ແຕ່ວ່າເປີດໂອກາດ ເຮົາຍັງຈະໄດ້ຟັງພະອາຈານໃຫຍ່ເພິ່ນຕອບບັນຫາ ທ່ານໃດອົງໃດທີ່ມີຄຳຖາມ. ໂອກາດທີ່ຈະມານັ່ງຢູ່ໃນສະຖານທີ່ແບບນີ້ກໍຫາຍາກ ຍາດໂຍມເນາະ. ທ່ານໃດທີ່ມີຄຳຖາມ ຫຼື ສົງໄສ ແມ່ນຖາມໄດ້ເດີ້. ໂດຍສະເພາະແມ່ນກ່ຽວກັບເລື່ອງພະໄຕປິດົກ. ໂອ້ ທາງພະອາຈານບຸນທັດເນາະ ອະດີດປະທານຊົມລົມນິສິດລາວ ມຈລ ຂອນແກ່ນເນາະ ຈະຖາມ. ທາງຄະນະເອົາໄມໄປໃຫ້ທາງພະອາຈານ. ໝາຍເຖິງວ່າທາງພະທາງໂຍມຖາມໄດ້ເນາະ. ເດີ ນິມົນເລີຍຄັບ. ຫຼາຍທີ່ຈະຈັບໄມກໍຂຽນໃສ່ເຈ້ຍກໍໄດ້ເດີ ຍາດໂຍມເດີ. ຈະເອົາໄປໃຫ້ທາງພະອາຈານໃຫຍ່ເພິ່ນໄດ້ອ່ານ ແລ້ວກໍຕອບໃຫ້ທາງຍາດໂຍມໄດ້. ໂດຍ ຂ້ານ້ອຍຢາກຖາມພະອາຈານຂ້ານ້ອຍ ຂ້ານ້ອຍຍັງມີຂໍ້ສົງໄສຈັກໜ່ອຍຂ້ານ້ອຍ ກ່ຽວກັບພະໄຕປິດົກ ກໍຄືຄຳສອນຂອງພະພຸດທະເຈົ້ານີ້ມີ 84,000 ພະທຳມະຂັນ ແລ້ວຂ້ານ້ອຍຢາກຮູ້ວ່າ ການໄລ່ຄຳວ່າພະທຳມະຂັນ ຂັນທີ 1 ຈົນຮອດ 84,000 ພະທຳມະຂັນນີ້ ເຮົາໄລ່ຈັ່ງໃດ? ເຮົາສາມາດເຂົ້າໃຈໄດ້ຈັ່ງໃດຂ້ານ້ອຍ? ຂັນທີ 1 ວ່າຈັ່ງໃດ? ຂັນທີ 2 ວ່າຈັ່ງໃດ? ຂັນທີ 3 ວ່າຈັ່ງໃດ? ຈົນຮອດ 84,000 ພະທຳມະຂັນນີ້ນະຂ້ານ້ອຍ ນ້ອຍຍັງບໍ່ເຂົ້າໃຈສ່ວນນີ້ຂ້ານ້ອຍ. ຂໍໂອກາດໃຊ້ສຽງ ເລື່ອງຂັນນີ້ຂ້ານ້ອຍ ເພິ່ນເວົ້າໄວ້ລະ ຢູ່ໃນສະມັດຕະປະສາທິກາ ເພິ່ນຈະເວົ້າໄວ້ ພະວິໄນນີ້ນະ ພະວິໄນຂໍ້ໜຶ່ງ ຂໍ້ໜຶ່ງ ເພິ່ນເອີ້ນວ່າ ຖ້າຂໍ້ຍາວ ໝາຍຄວາມວ່າເວົ້າຊີ້ຊະໄປຂ້ານ້ອຍ ຂໍ້ຄວາມໜຶ່ງນະ ມັນມີໃຈຄວາມເຕັມຫັ້ນນະ ກໍເອີ້ນວ່າຂັນໜຶ່ງ ແບບນີ້ນະ. ພະສູດນີ້ບາງເທື່ອ ບາງພະສູດນີ້ບໍ່ແນ່ ບໍ່ແນ່ນອນ ພະສູດນີ້ບາງເລື່ອງຍາວກໍເປັນຂໍ້ດຽວ ແຕ່ບາງເທື່ອບາງພະສູດນີ້ບໍ່ຍາວ ແຕ່ວ່າພະພຸດທະເຈົ້າມັນມີຖາມຕອບ ຖາມຕອບຈັ່ງຊີ້ນະ ກໍເປັນຂໍ້ໜຶ່ງ ຂໍ້ໜຶ່ງໄປຂ້ານ້ອຍ. ເພິ່ນຈະບໍ່ໄດ້ວ່າຂໍ້ໜຶ່ງ ຂໍ້ສອງ ໄລ່ຈັ່ງຊີ້ ບໍ່ຄືອັນພະປາຕິໂມກເດ້ເນາະ ແມ່ນວ່າບໍ່ໄດ້ເວົ້າຈັ່ງຊີ້ ແຕ່ວ່າເພິ່ນບອກວ່າໃຫ້ຮູ້ ພະອະພິທຳລະ ອະພິທຳເຊັ່ນ ກຸສະລາທຳມາຈັ່ງຊີ້ ກໍເປັນຂໍ້ໜຶ່ງຂ້ານ້ອຍ. ກຸສະລາທຳມາແປວ່າສະພາວະທຳທັງຫຼາຍທີ່ເປັນກຸສົນມີຢູ່ ເນີ້ຍ ໜຶ່ງຂໍ້ລະ. ອະກຸສະລາທຳມາ ສະພາວະທຳທີ່ເປັນອະກຸສົນມີຢູ່. ອະພະຍາກະຕາທຳມາ ສະພາວະທຳທີ່ເປັນອະພະຍາກະຕະ. ອະພະຍາກະຕານີ້ເປັນຜົນ ເປັນພວກວິບາກກິລິຍາ ເປັນຜົນຂອງກຸສົນອະກຸສົນມີຢູ່ ເປັນຈັ່ງຊີ້ ເປັນຂໍ້ ເປັນຂໍ້ຈັ່ງຊີ້ຂ້ານ້ອຍ. ບາງເທື່ອສັ້ນໆ ຢ່າງເຊັ່ນພະສູດເປັນຄາຖາຊີ້ເນາະ ອັດຕາຫິ ອັດຕະໂນ ນາໂຖ ຕົນແລເປັນທີ່ເພິ່ງຂອງຕົນ ມັນຈົບແລ້ວຂ້ານ້ອຍ ເນື້ອຄວາມສົມບູນແລ້ວ. ຕົນແລເປັນທີ່ເພິ່ງຂອງຕົນນີ້ມັນຈົບແລ້ວ. ຫຼືວ່າ ກຳມຸນາ ວັດຕະຕິ ໂລໂກ ສັດໂລກເປັນໄປຕາມກຳ ໂອ້ ສັດໂລກເປັນໄປຕາມກຳ ມັນກໍສົມບູນແລ້ວ ເປັນຂໍ້ໜຶ່ງ ຂໍ້ໜຶ່ງຈັ່ງຊີ້ຂ້ານ້ອຍ. ເພິ່ນກໍບໍ່ໄດ້ລຽງວ່າ ໜຶ່ງ ສອງ ສາມ ໄປຈັ່ງຊີ້ ເພິ່ນບອກໄວ້ນະ ວິທີນັບພະສູດນັບແບບນີ້ ວິທີນັບພະວິໄນນັບແບບນີ້ ນັບພະອະພິທຳນັບແບບນີ້ ເພິ່ນເວົ້າແບບນີ້ຂ້ານ້ອຍ. ສະນັ້ນຄົນທີ່ຮຽນມາຈະຮູ້ ຈະຮູ້ ໂອ້ ອັນນີ້ມັນເປັນຂໍ້ຄວາມໜຶ່ງທີ່ສົມບູນ. ຖ້າເວົ້າເລື່ອງບາລີນະ ເປັນປະໂຫຍກໜຶ່ງຫັ້ນນະຂ້ານ້ອຍ ເປັນປະໂຫຍກ ປະໂຫຍກໜຶ່ງ ມັນມີໃຈຄວາມສົມບູນແລ້ວນະ. ຖ້າເນື້ອຄວາມເປັນພະສູດ ເປັນນິທານຊາດົກ ມັນຍາວໄປ ມັນບໍ່ຈົບແມ່ນບໍ່ລະ? ມັນເລື່ອງມັນບໍ່ຈົບ ມັນກໍຍາວເປັນຂໍ້ໜຶ່ງຄືກັນຂ້ານ້ອຍ. ແຕ່ວ່າພະສູດ ບາງພະສູດມັນມີຄາຖາຂັນຢູ່ ອັນນັ້ນກໍຫຼາຍທຳມະຂັນເລີຍຂ້ານ້ອຍ. ບາງເທື່ອກໍເຂົ້າໃຈຍາກຄືເວົ້າຫັ້ນນະເນາະ. ໃຫ້ເຂົ້າໃຈໄປແບບນີ້ ຄ່າວໆແບບນີ້ນະຂ້ານ້ອຍເດີ ໃຫ້ເຂົ້າໃຈ ຂໍ້ຄວາມໜຶ່ງ ຂໍ້ຄວາມໜຶ່ງເປັນໜຶ່ງຂັນ ບໍ່ໄດ້ລຽງອັນດັບຂ້ານ້ອຍ ບໍ່ມີອັນດັບ ໜຶ່ງ ສອງ ສາມ ບໍ່ມີນະ ໃຫ້ຮູ້ເອົາ. ເອົາຄຳຖາມຕໍ່ໄປເນາະ ເປັນກ່ຽວຂ້ອງກັບພະໄຕປິດົກ ທີ່ທາງພະອາຈານບຸນທັດເນາະ ໄດ້ຖາມມາເມື່ອກີ້. ນິມົນແລ້ວກໍຈະເລີນພອນເນາະ ໄດ້ຍົກມືຂຶ້ນເດີ ທາງຄະນະຈະໄດ້ເອົາໄມໄປໃຫ້ ອົງໃດທ່ານໃດທີ່ຈະຖາມ ເປີດໂອກາດເຕັມທີ່ເລີຍຍາດໂຍມ. ຖາມຕາມຫຼັງ ຕາມຄອມເມັນ ຕາມເຟສບຸກນີ້ຍັງບໍ່ຄັກນີ້ເນາະ ຈານຫາຕົ້ນເພິ່ນໄລຟ໌ສົດ ທາງຄູບາອາຈານທາງຄະນະ. ດຽວຕອນນີ້ເຮົາຢູ່ຕໍ່ໜ້າທາງພະອາຈານ ເພິ່ນໄດ້ປາຖະກະຖາທຳໄປ ມີແນວໃດທີ່ຈະຖາມກໍຖາມໄດ້ ທັງຄະນະສົງເຮົາກໍຖາມໄດ້ອີກເດີ ຄະນະຄູບາອາຈານຄະນະ. ສົງໄສຊິບໍ່ຖາມແລ້ວລະ ຢາກເມືອແລ້ວເນາະ ສົງໄສຢາກເມືອບ້ານແລ້ວລະ. ເມື່ອຍເນາະ ໄດ້ບຸນເຕັມ ອີ່ມອົກອີ່ມໃຈແລ້ວຕິ. ໝົດບໍ່? ຄືຊິເບິດແລ້ວຂ້ານ້ອຍ. ເບິ່ງແລ້ວ ເບິ່ງໜ້າເບິ່ງຕາ ຄືຕາລອຍໆນະ ຄັນວ່າເບິ່ງຕາລອຍໆ ຊິແມ່ນໄດ້ເວລາເພິ່ນແລ້ວ. ເລີຍ ໂອ້ ມີ ເອົາໄມໄປໃຫ້ພໍ່ອອກເນາະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ແມ່ດັບຂັນທະປະລິນິບພານນັ້ນແລ້ວພະອົງນັ້ນ ກາບນະມັດສະການຄູບາອາຈານທຸກໆອົງ. ມື້ນີ້ຫຼືວ່າຫຼາຍມື້ທີ່ຂ້ານ້ອຍມາກາບນະມັດສະການພະບໍລົມສາລີລິກະທາດ ຢູ່ພະມະຫາເຈດີແຫ່ງນີ້ ແລ້ວກໍໄດ້ເຫັນສິ່ງທີ່ຄວນອະນຸເຄາະເປັນຢ່າງຍິ່ງ. ຢາກຈະຖາມຄູບາອາຈານ ໂດຍສະເພາະທ່ານມະຫາອຸດອນ ວ່າການໃສ່ເກີບເຂົ້າລານເຈດີນີ້ ມີປາກົດໃນພະໄຕປິດົກບໍ່? ມີໂທດຈັ່ງໃດ? ຂໍທ່ານພະອາຈານຈົ່ງອະນຸເຄາະ ເພາະວ່າມື້ນີ້ເປັນມື້ສຳຄັນທີ່ສຸດ. ເຮົາມາເຮັດບຸນ ຢ່າເຮັດບຸນແລ້ວໄປຕົກນະລົກ. ກາບຮຽນມາແຄ່ນີ້ເນາະນະ. ຢູ່ໃນເລື່ອງນີ້ກໍມີຢູ່ ຄືເຈົ້າພິມພິສານເນາະ ເຈົ້າພິມພິສານນີ້ນະ ໃນອະດີດ ປັດຈຸບັນຖືກເອົາມີດນີ້ນະ ເອົາມີດປາດຕີນ ປາດຕີນແລ້ວຍັງບໍ່ພໍ ເອົາຍ່າງໄຟອີກ ຍ່າງຖ່ານນັ້ນນະ ປີ້ງຖ່ານອີກ. ເພິ່ນກໍບອກວ່າໃນອະດີດຫັ້ນ ເຈົ້າພິມພິສານນີ້ໃສ່ເກີບວ່າຊັ້ນ. ຖ້າວ່າຖືກຜູ້ໃດກໍຂໍອະໄພເນາະ ບໍ່ແມ່ນໄດ້ເວົ້າໃຫ້ ໄປໃສ່ເກີບເຂົ້າໄປໃນລານເຈດີ. ລານເຈດີນັ້ນເພິ່ນປູໄວ້ ເພິ່ນອະນາໄມຢ່າງດີ ປູພົມປູສາດໄວ້ດີ ວ່າແນວນັ້ນເນາະ ເພິ່ນເວົ້າຈັ່ງຊີ້ ຫຼັກຖານວ່າແນວນີ້. ຖືວ່າເຮົາໄປປະເທດພະມ້າ ເຮົາຈະເຫັນເດ້ ເຂົາບໍ່ໃຫ້ເອົາເຂົ້າໄປເດ້. ເຂົາມີບ່ອນຖອດເກີບ ກ່ອນຊິເຂົ້າລານເຈດີ ເຂົາຊິໃຫ້ຖອດເກີບ. ເຮົາທຳທ່າລືມນະ. ອັນນີ້ນີ້ຂ້ານ້ອຍເອງເນາະ ຂ້ານ້ອຍເອງນີ້ທົດລອງຊາວພະມ້າເບິ່ງ ທຳທ່າບໍ່ສົນໃຈຍ່າງໄປນີ້ ເຂົາບໍ່ຍອມ ເຂົາໄປລັອກຄໍເຮົາໄວ້ ດຶງແຂນໄວ້ ບໍ່ໃຫ້ໃສ່. ເຂົາບອກວ່າບໍ່ສົມຄວນ ເປັນອາຄາລະວະ ຖືວ່າບໍ່ເຄົາລົບ. ພຸດທະສະຖານ ລານເຈດີ ລານໂພນີ້ນະ ເຮົາບໍ່ຄວນໃສ່ເກີບເຂົ້າໄປ. ພະມ້າເຂົາເຈົ້າຖືເອົາແທ້ເອົາວ່າເຂົານະ ເພາະເຂົາເຈົ້າໄດ້ຕົວຢ່າງນີ້ແຫຼະນະ ໄດ້ຕົວຢ່າງ. ເພິ່ນກໍວ່າມີໂທດເດ້ ມີໂທດນັ້ນແຫຼະ. ຖ້າແມ່ນເຮັດໄດ້ນະ ກໍຄວນຈະມີບ່ອນຖອດ. ປະເທດພະມ້າເຂົາເຈົ້າຈະຖືສາສະໜາເຄັ່ງເນາະ ເຮົາກະ ລາວເຮົາກະອາດຈະຖືເບົາເລື່ອງນີ້ຢູ່ນະ. ຂໍຕອບຈັ່ງຊີ້ເນາະ. ເປັນຈັ່ງໃດລະ ພໍ່ອອກ ອາຈານໄພທູນ ເຄຍບໍ່ ຫຼືວ່າຈັ່ງໃດ? ເຄຍບໍ່ ຫຼືບໍ່ເຄຍ? ມັນບໍ່ສາມາດຈະບັງຄັບກັນໄດ້ນະ ຄືໝາຍຄວາມວ່າເຮົາເວົ້າໂທດເວົ້າຄຸນຈັ່ງຊີ້ໃຫ້ຟັງເນາະ. ຖ້າວ່າຢ້ານຖືກປາດຕີນກໍບໍ່ຄວນໃສ່ ວ່າຊີ້ໄວ້ເນາະ ຫຼືວ່າ ເອ ມັນບໍ່ເປັນຫຍັງຕິ ກໍແລ້ວແຕ່. ຂໍກາບນະມັດສະການເພື່ອອະນຸເຄາະ ສຳລັບຄົນທີ່ເຮັດຜິດແລ້ວ ຄວນແກ້ໄຂຈັ່ງໃດ? ແລ້ວເຮົາຊິມີວິທີການຈັ່ງໃດ ເພື່ອຈະບອກສາທຸຊົນ ຫຼືວ່າຄົນທີ່ມາກາບມະຫາເຈດີແຫ່ງນີ້ ໂດຍການເຮັດງ່າຍໆ ເຊັ່ນວ່າ QR code ເຂົາສະແກນແລ້ວເຂົາຊິຮູ້ເລີຍວ່າມາຈາກໃສ. ກາບຮຽນນິມົນຄູອາຈານເທດສະໜາເລື່ອງນີ້ ເພາະວ່າມາເຮັດບຸນບໍ່ຄວນຊິລົງນະລົກ. ພະເຈົ້າພິມພິສານຕົກນະລົກໄດ້ໄໝ? ໂອ້ ຫຼັງຈາກນັ້ນແລ້ວ ຊາດສຸດທ້າຍນີ້ເປັນພະໂສດາບັນຊ້ຳ ຍັງຖືກພະເຈົ້າອາຊາດສັດຕູປະຕິຄາດ ປິທຸຄາດ ຄືດັ່ງທີ່ທ່ານພະອາຈານໄດ້ເທດສະໜາມາແລ້ວວ່າ ລູກຊາຍນີ້ເອົາມີດໂກນ ເພື່ອໃຫ້ຊ່າງຕັດລະບົກ ໝາຍເຖິງວ່າຊ່າງຕັດຫົວ ແລ້ວເອົາມີດໂກນກີດຕີນ ນີ້ບໍ່ແລ້ວແລ້ວ ເອົາຍ່າງຖ່ານໄຟ ອັນນີ້ມັນເສບກຳໃນຂະນະໜັກເດ້. ເພາະສະນັ້ນຢາກໃຫ້ ພວກເຮົາທີ່ໃສ່ເກີບເຂົ້າໄປແລ້ວ ມື້ນີ້ຫັ້ນນະ ເຮັດຈັ່ງໃດຊິບໍ່ມີບາບ ບໍ່ມີກຳຕໍ່ໄປ? ອັນນີ້ເປັນເລື່ອງສຳຄັນ. ສ່ວນຕົວແລ້ວນີ້ບໍ່ຢາກຕອບນະ ໃຫ້ຄູບາອາຈານຕອບ. ເລື່ອງນີ້ນະ ອັນເຮັດໄປແລ້ວມັນກໍແລ້ວໄປແລ້ວ ມັນເປັນວິບາກ ມັນແກ້ບໍ່ໄດ້ແລ້ວ. ມີແຕ່ວ່າຖ້າເຂົ້າໃຈເລື່ອງນີ້ແລ້ວກໍບໍ່ເຮັດອີກ. ວິທີປ້ອງກັນກໍຄື ຂຽນປ້າຍຕິດໃສ່ ຖອດເກີບຈັ່ງຊີ້ເນາະ ຫຼືວ່າເຈົ້າໜ້າທີ່ທີ່ດູແລກໍບອກເຂົາເຈົ້າ ຄືປະເທດພະມ້ານະ ແບບນັ້ນ. ອີກຢ່າງໜຶ່ງ ຄູບາອາຈານເຮົາກໍໄດ້ຍິນເທດຢູ່ເລື່ອງນີ້ເດ້. ບາງຄົນອາດຈະເຊື່ອ ບາງຄົນກໍອາດຈະບໍ່ເຊື່ອ ກໍບໍ່ຮູ້ຈັກຊິວ່າເນາະ ອັນນີ້ກໍໄດ້. ເຮົາກໍຕ້ອງຮ່ວມດ້ວຍຊ່ວຍກັນນັ້ນແຫຼະ ຊາວພຸດເຮົາກໍໄດ້. ພຸດທະບໍລິສັດອັນໃດບໍ່ຈົບບໍ່ງາມ ກໍຄວນຈະຕັກເຕືອນກັນນະ. ຜູ້ທີ່ມີສະຕິປັນຍາກໍ ເພິ່ນກໍຈະໄດ້ສຳລວມໃຫ້ດີຂຶ້ນເນາະ. ຈະໄປບັງຄັບຕາຍໂຕເລີຍ ແບບພະມ້ານະ ຈະຊິໄດ້ບໍ່ວະນີ້? ລາວເຮົານີ້ກໍບໍ່ຮູ້ຈັກຊິວ່າ ອັນນີ້ກໍໄດ້. ແຕ່ພະມ້າເຮັດໄດ້ເດ້ ເຂົາເຮັດອີ່ຫຼີເດ້. ເດັກນ້ອຍນ້ອຍໆກໍໄດ້ ເຂົາເຫັນເຮົາໃສ່ເກີບບໍ່ໄດ້ເດ້ ເຂົາບັງຄັບໃຫ້ຖອດໂລດ. ຖືວ່າເຂົາປູກຝັງມາແຕ່ນ້ອຍໆເນາະ. ໄປພະມ້າເຂົາເຮັດຈັ່ງຊີ້ເດ້ ເວລາເຂົາເຈົ້າໄປວັດນະ ເຂົາຈະມີຖົງຢາງນີ້ນະ ຖອດ ເຂົາຢ້ານເສຍນະ ເຂົາຢ້ານເສຍ ເຂົາກໍຖອດເກີບຫັ້ນນະ ໃສ່ຖົງຢາງ ຫິ້ວໄປ ໄປນັ່ງໃສກໍເອົາໄປນຳ. ພໍອອກຈາກເຂດວັດປັບກໍຊິ ບາງຄົນອາດຈະຢ້ານເກີບເສຍ ເພາະເກີບລາຄາແພງແມ່ນບໍ່ລະ? ຊີ້ນະ ກໍເລີຍເອົາໄປນຳ ໃສ່ໄປນຳ. ສະນັ້ນວິທີກໍຄືຈັ່ງຊີ້ແຫຼະ ຖ້າຈະແກ້ນະ ບໍ່ຊັ້ນກໍບໍ່ເອົາມາ ເອົາໄວ້ໃນລົດຫັ້ນ ບໍ່ຊັ້ນກໍໃສ່ຖົງຫິ້ວໄປ. ຖ້າບໍ່ກ້າຈອດໃສ່ຫັ້ນນະ ບໍ່ກ້າຈອດເບິ່ງຫັ້ນນະ. ອັນນີ້ກໍໄດ້ເວົ້າແບບນີ້ເນາະ ປະມານນີ້ ກໍເປັນຕາເປັນຫ່ວງຢູ່. ສາທຸ ຄົງຈະໝົດແລ້ວເນາະ ຄຳຖາມເນາະ. ໂອ້ ຍາທ່ານ ເອົາໄມມາເດີ. ຍາທ່ານໃຫຍ່ເພິ່ນກໍມີອາລົມເດ້ດຽວນີ້. ໂອ້ ມີຄວາມເມດຕາຢ່າງສູງເນາະ ຍາທ່ານກໍຈະໄດ້ເພີ່ມເຕີມ. ຂໍສະແດງຄວາມຊື່ນຊົມຍິນດີໂມທະນານຳຍາທ່ານສຸດອົກສຸດໃຈ ອະທິບາຍລະອຽດແຈ່ມແຈ້ງເນາະ. ຢາກຈະຂໍແກ້ທີ່ພວກຖາມນີ້ນະ ໃສ່ເກີບເຂົ້າວັດນີ້ນະ ກ່ອນພຸດທະເຈົ້າຈະປະລິນິບພານ ອ່ານພຸດທະປະຫວັດເນາະ ພະສາວົກໄປທູນຖາມ ພະພຸດທະເຈົ້າປະລິນິບພານໄປແລ້ວ ພວກຂ້ານ້ອຍຈະປະຕິບັດຢ່າງໃດຕໍ່ທຳມະວິໄນນະ? ພະພຸດທະເຈົ້າເພິ່ນຍົກຍານເດ້ ອັນໃດຄວນແກ້ອັນໃດ ອັນໃດຄວນແກ້ແກ້ ອັນໃດຄວນຖອນກໍຖອນ ເວັ້ນເລີຍອາບັດໜັກ ຕາມພຸດທະປະຫວັດ ອັນຂອງທ່ານນະ ປ່ຽນໄປຕາມເຫດການຂອງໂລກນະ. ໂຕນີ້ສັນລະເສີນພຸດທະເຈົ້າ ເລັງເຫັນອະດີດທັງອະນາຄົດ ເຫັນທົ່ວໂລກ. ເຮົາຊິໄປຜູກມັດແລ້ວເອົາແບບນັ້ນ ລັດທິສາສະໜາຕ່າງໆ ມັນບໍ່ມີ. ພະພຸດທະເຈົ້າວ່າຈັ່ງໃດ ອັນໃດຄວນຖອນກໍຖອນ ອັນໃດຄວນເອົາໄວ້ກໍເອົາໄວ້ ແຕ່ພະສາວົກທັງຫຼາຍ ເອົາແບບເກົ່ານີ້ແຫຼະ ໃຜປະຕິບັດໄດ້ກໍເປັນເລື່ອງຂອງຜູ້ປະຕິບັດໄດ້ ຜູ້ປະຕິບັດບໍ່ໄດ້ກໍເປັນເລື່ອງຂອງຜູ້ນັ້ນນະ. ເຮົາຊິວ່າໃດໂຕນີ້ ຍາທ່ານ ພຸດທະເຈົ້າຕັດແຕ່ພະສາວົກເດ້. ໃຫ້ຂ້ານ້ອຍຕອບໄປ ຍາທ່ານກໍຕອບໄດ້ດີແລ້ວຂ້ານ້ອຍ. ໃນຄວາມຮູ້ສຶກຂ້ານ້ອຍນີ້ ສະບັດ ຍັງເອົາແບບເກົ່າຢູ່ຂ້ານ້ອຍ ຄືວ່າຜູ້ໃດເຮັດໄດ້ກໍໄດ້ ຜູ້ໃດເຮັດບໍ່ໄດ້ກໍບໍ່ຈັກຊິບັງຄັບ ບໍ່ຈັກຊິຫ້າມເນາະ. ໝາຍຄວາມວ່າ ຖ້າເຮັດໄດ້ນະ ກໍເປັນການດີ. ຖືວ່າການນັບຖືນີ້ ພຸດທະສາສະໜາພະມ້ານີ້ ຖືວ່າອັນດັບໜຶ່ງເຂົາເດ້. ເຂົາລົງເລິກເຂົ້າໃຈລະອຽດ. ຖ້າຖືໃຫ້ໜັກໄວ້ນະ ຂ້ານ້ອຍ ໝາຍຄວາມວ່າເຮົາຖືໜັກໄວ້ນີ້ນະ ເຮົາຈະປອດໄພ ຂ້ານ້ອຍ. ຖ້າເຮົາຖືເບົາ ບາງເທື່ອເຮົາອາດຈະພາດ. ຖືໜັກໆໄວ້ຈັກໜ້ອຍກໍດີ ປ້ອງກັນອັນຕະລາຍ. ຖ້າສົມມຸດວ່າມັນບໍ່ໄດ້ ຄັນ ໂຫ ອັນຕະລາຍແມ່ນບໍ່ລະ ຄັນ ຖ້າວ່າເຮົາຖືໜັກໄວ້ນີ້ນະ ຈັ່ງໃດກໍປອດໄພນະ ຂ້ານ້ອຍວ່ານະ ໂຕນີ້ນະ. ຂ້ານ້ອຍເອງກໍລະມັດລະວັງຄືກັນເດີ ເລື່ອງນີ້ນະ. ໄປອິນເດຍ ຂ້ານ້ອຍບໍ່ໃສ່ເກີບເລີຍເດ້ ຕາມສະຖານທີ່ຕ່າງໆ ຈະບໍ່ກ້າໃສ່ເກີບເລີຍ. ພຸດທະຄາລະວະຕາ ທຳມະຄາລະວະຕາ ສັງຄະຄາລະວະຕານະ ເຄົາລົບ. ແຕ່ວ່າຄົນອື່ນເຮັດຈັ່ງໃດ ຂ້ານ້ອຍກໍບໍ່ວ່າຫຍັງ ເພາະວ່າມັນເປັນເລື່ອງຂອງເຂົາເຈົ້າ. ເຮົານີ້ຖືໜັກໄປເລີຍ ສ່ວນໂຕເຮົານະ ເຮົາຈະບໍ່ສາມາດຈະບັງຄັບຜູ້ອື່ນ ແຕ່ວ່າເຮົາເຮັດຈັ່ງຊີ້ ເຮົາກັນໄວ້ ກັນດີກວ່າແກ້ນະ. ບາງເທື່ອມັນພາດໄປແລ້ວ ຄືເຈົ້າພິມພິສານນີ້ ໂອ້ ແກ້ບໍ່ໄດ້ເດ້ ມັນຕ້ອງໄປຊົດໃຊ້ເນາະ. ຈັ່ງຊີ້ ຂ້ານ້ອຍກໍຕອບໄປແນວນີ້ແຫຼະ. ຖ້າຕອບໄປຕົງໆຫຼາຍກໍອາດຈະບໍ່ຄັກ ເພາະວ່າມີຄົນຈຳນວນຫຼວງຫຼາຍເຮັດແບບນີ້ຢູ່. ກໍເລີຍຕອບເປັນສອງຈັງຫວະແນວນີ້ ຂ້ານ້ອຍ. ສາທຸ ຂ້ານ້ອຍ. ທາງພະອາຈານໄຊຍະເດດ ຂ້ານ້ອຍ ຄຳຖາມສຸດທ້າຍ. ຂໍຖວາຍຄວາມເຄົາລົບນຳຍາທ່ານໃຫຍ່ ຄູບາອາຈານທຸກທ່ານທຸກອົງ. ຕາມທີ່ທາງພໍ່ອອກເພິ່ນໄດ້ຖາມໄປ ແລ້ວກະຍາທ່ານໃຫຍ່ກໍໄດ້ໃຫ້ຄຳຕອບໄປແລ້ວ, ແຕ່ຂ້ານ້ອຍຂໍມີຄວາມເຫັນ ແລ້ວກະມີຄຳຖາມໜ້ອຍໜຶ່ງວ່າ ປົກກະຕິແລ້ວຊາວພຸດຂອງພວກເຮົາ ເວລາເຮັດບຸນ ຫຼືວ່າໄຫວ້ພະເພິ່ນ ຈົບການໄຫວ້ພະແຕ່ລະເທື່ອ ຈະມີກາເຍນະວາຈາຫຍັງຈັ່ງ ຫຼືວ່າເວລາເຮົາໄຫວ້ພະ ພຸດທະຄຸນ ທຳມະຄຸນ ສັງຄະຄຸນ ເຮົາກ່າວແນວນັ້ນ ເປັນໄປໄດ້ບໍ່ວ່າເປັນການຂໍຂະມາຕໍ່ພະພຸດ ພະທຳ ພະສົງ ຫຼືວ່າຂໍອະໂຫສິໃນເລື່ອງທີ່ຜິດພາດພັ້ງໄປແລ້ວ ເມື່ອເວລາເຮົາເຮັດຜິດແບບນັ້ນແລ້ວ ມັນຈະແກ້ກັນໄດ້ຈັ່ງໃດ? ເພາະວ່າຊາວພຸດເຮົາສ່ວນໃຫຍ່ກໍຈະມີກ່າວແບບນີ້ ເພື່ອວ່າຈະບໍ່ເຮັດໃຫ້ອອກຕົນຍາດໂຍມເຄັ່ງຄຽດເກີນໄປ ວ່າມາເຮັດບຸນໄດ້ບາບຫັ້ນນະ ເພາະວ່າຟັງແລ້ວມັນເປັນຕາຢ້ານຫຼາຍເນາະ ເປັນຕາຢ້ານຫຼາຍ ກໍເລີຍຂໍຄວາມເຫັນນຳຍາທ່ານຕື່ມວ່າເປັນໄປໄດ້ບໍ່? ກໍຂໍຕອບໜ້ອຍໜຶ່ງຂ້ານ້ອຍ. ຂຶ້ນເລື່ອງ ຂຶ້ນຄວາມຊົ່ວກໍດີ ຄວາມດີກໍດີ ຖ້າເຮັດໄປແລ້ວນີ້ ມັນແລ້ວໄປແລ້ວຂ້ານ້ອຍ ມັນຈະເປັນວິບາກ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ມັນເປັນວິບາກ ມັນແກ້ບໍ່ໄດ້. ມີແຕ່ວ່າອັນແລ້ວກໍແລ້ວໄປຊະ ຕັ້ງໃຈໃໝ່ ຕັ້ງສັດຈະອະທິຖານວ່າ ໂອ້ ເຮົາສຳຫຼວດເບິ່ງຂ້ານ້ອຍ ແຕ່ລະມື້ແຕ່ລະວັນຫັ້ນນະ ກ່ອນຈະນອນນະ ເຮົາລອງສ່ອງແສງຕົວເອງເບິ່ງຫັ້ນນະ ສ່ອງແສງຕົວເອງເບິ່ງວ່າເຮົາເຮັດອີ່ຫຍັງບໍ່ດີມື້ນີ້ ໄປພໍ້ອັນໃດບໍ່ດີ ພະຍາຍາມແກ້ ພະຍາຍາມບໍ່ເຮັດອີກ. ໄອ້ທີ່ແລ້ວໄປແລ້ວນະ ມັນເຮັດບຸນລ້າງບາບບໍ່ໄດ້ນະ ມັນລ້າງບໍ່ໄດ້ ມັນເປັນວິບາກສຳເລັດແລ້ວ. ກໍຄືເຮົາເຮັດຜິດກົດໝາຍນີ້ນະ ເຮົາເຮັດຜິດກົດໝາຍນີ້ມັນຜິດແລ້ວ ເຮົາຈະໄປເຮັດຈັ່ງໃດມັນກໍບໍ່ໄດ້ ຈະໄປຂໍອ້ອນຂໍຍອມຈັ່ງໃດກໍບໍ່ໄດ້. ຂະໜາດກົດໝາຍແບບຫຍາບໆນະ ຫຍາບໆ ແລ້ວກົດໝາຍນີ້ນະ ຖືວ່າທຽບກັບວິໄນພຸດທະເຈົ້ານີ້ນະ ກໍຍັງບໍ່ໄດ້. ສະນັ້ນວິໄນພຸດທະເຈົ້າຄື ກໍບໍ່ແມ່ນພຸດທະເຈົ້າບັນຍັດ ມັນເປັນຈັ່ງຊີ້ມາຂ້ານ້ອຍ. ບາງຄົນຈັ່ງຊີ້ນະ ເອ ຂ້ານ້ອຍບໍ່ຢາກຖືສິນນະ ເພາະຜິດສິນແລ້ວມັນບາບ ຂ້ານ້ອຍບໍ່ຖືດີກວ່າ ມັນຈະບໍ່ຕ້ອງບາບ. ບໍ່ແມ່ນ ຈະຖືຫຼືບໍ່ຖືມັນກໍຄືເກົ່າ ອັນແນວມັນຜິດກໍຄືຜິດຄືເກົ່າ. ກົດໝາຍພຸດທະເຈົ້ານະ ວິໄນນະ ເຈົ້າຮູ້ກໍຢ່າ ເຈົ້າບໍ່ຮູ້ກໍຢ່າ ຜິດຄືເກົ່າ. ແຕ່ວ່າແປກເດ້ ບໍ່ຄືກົດໝາຍເດ້. ກົດໝາຍນີ້ຖ້າຮູ້ແລ້ວເຮັດອີກນະ ຖືວ່າໜັກກວ່າເກົ່າ ໜັກ. ແຕ່ວ່າທາງກຳນີ້ນະ ຖ້າຮູ້ແລ້ວເຮັດນີ້ເບົາກວ່າ. ເພິ່ນອຸປະມາແນວນີ້ເນາະ ຄົນທີ່ບໍ່ຮູ້ເຮັດນີ້ນະ ເໝືອນໄປຈັບຂອງມີຄົມ ຫຼືໄປຈັບຂອງຮ້ອນ. ເວລາເຮົາຮູ້ຢູ່ວ່າມັນຮ້ອນ ເຮົາຈັບ ເຮົາຈະຈັບບໍ່ເຕັມທີ່ ຈັບວາງໄວ້ນີ້. ຄືວ່າເວລາເຮັດກະກິນແໜງໃຈຢູ່ ມັນມີສະຕິຂັ້ນເປັນໄລຍະໆ ເຈດຕະນາໃນການເຮັດບາບມັນບໍ່ເຕັມ ມັນກໍເລີຍເຮັດໄດ້ເບົາ ເບົາກວ່າບໍ່ຮູ້. ຄົນບໍ່ຮູ້ນີ້ມັນຈະເຕັມເລີຍເດ້ ຖ້າມັນຢຽບໜາວກໍຢຽບເຕັມທີ່ເລີຍ ຖ້າມັນຈັບຂອງຮ້ອນກໍມັນຈັບເຕັມມື ມັນກໍໄໝ້ມືແຮງກວ່າຄົນທີ່ບໍ່ຮູ້. ຈັ່ງຊີ້ ມັນຈະຕ່າງກັບທາງໂລກແບບນີ້. ເຈດຕະນານີ້ນະ ໃນການເຮັດດີເຮັດຊົ່ວນີ້ນະ ຖ້າເຮົາຮູ້ແລ້ວມັນບໍ່ດີນີ້ ເວລາເຮົາເຮັດນີ້ ເຮົາກໍຈະລະວັງແບບນີ້. ສະນັ້ນ ວິບາກກຳທີ່ເຮັດໄປແລ້ວນະ ຂ້ານ້ອຍ ຖືວ່າຈະຂໍຂະມາ 100 ເທື່ອກໍຍັງມີວິບາກຄືເກົ່າ. ພຸດທະເຈົ້າເພິ່ນຕັດໄວ້ໃນກຳມະປິໂລຕິກຳນະ ຂ້ານ້ອຍ ເພິ່ນປວດຫົວເນາະ ປວດຫົວນີ້ ກໍມີຄົນໄຫວ້ຖາມເພິ່ນ ເພິ່ນວ່າ ໃນອະດີດຕະຊາດເພິ່ນໄປຫົວ ເຂົາເຈົ້າຂ້າປາ ເພິ່ນໄປຫົວ ໄປດີໃຈນະ ກໍເຮັດໃຫ້ເພິ່ນປວດຫົວຢູ່ຊີ້. ລະດັບພະພຸດທະເຈົ້ານີ້ນະ ຄວນຈະ ວິບາກກຳຄວນຈະລ້າງໄດ້ ແຕ່ບໍ່ ມັນຄົນລະສ່ວນ ສ່ວນດີກໍເປັນສ່ວນດີ ສ່ວນບາບກໍສ່ວນບາບ ສ່ວນບຸນ ບໍ່ກ່ຽວກັນເລີຍ ບໍ່ປົນກັນເລີຍ. ເພິ່ນປວດຫຼັງຢູ່ຕະຫຼອດ ເພິ່ນກໍພະຍາກອນວ່າເພິ່ນນັ້ນເປັນນັກມວຍປ້ຳ ໄປປ້ຳໃຫ້ເຂົາເຈົ້າກະດູກຫັກວ່າຊັ້ນ. ເພິ່ນຖ່າຍເປັນເລືອດ ເພິ່ນກໍວ່າໃນອະດີດຕະຊາດເພິ່ນເອົາຢາຖ່າຍໃຫ້ເຂົາເຈົ້າກິນຕາຍ. ວິບາກກຳເພິ່ນ ເພິ່ນວ່າ ເຂົາດ່າເພິ່ນທັງບ້ານທັງເມືອງ ເພິ່ນກໍບອກເພິ່ນເຄີຍດ່າພະປັດເຈກໄວ້ຊີ້ນະ. ເພິ່ນກໍບອກເລື່ອງບໍ່ດີຂອງເພິ່ນເດ້ ເພິ່ນກໍເລື່ອງເພິ່ນເຮັດອີ່ຫຍັງບໍ່ດີ ບໍ່ດີມານີ້ນະ. ພະເທວະທັດກິ້ງຫີນໃສ່ເພິ່ນ ເພິ່ນກໍບອກໃນອະດີດຕະຊາດ ເພິ່ນກໍກິ້ງຫີນໃສ່ນ້ອງຊາຍເພິ່ນຕາຍຄືກັນ ນີ້ນະ. ໂອ້ ລະດັບພະພຸດທະເຈົ້ານີ້ ບຸນຂະໜາດນີ້ ມັນຄືບໍ່ລ້າງກຳໄດ້ນ້ອຍເດ້. ມັນບໍ່ແມ່ນກຳຂອງໃຜນະ ມັນເປັນກຳຂອງເພິ່ນເອງ. ຖ້າຄົນອື່ນເຮັດເພິ່ນບໍ່ໄດ້ ແຕ່ວ່າຂອງເພິ່ນ ກຳມະສະກົມຫິເດ້ ເພິ່ນເປັນເຈົ້າຂອງກຳເດ້. ກຳມະທາຍາໂທ ມີກຳເປັນຮັບມໍລະດົກ ກຳມະໂຍນິ ມີກຳເປັນກຳເນີດ ກຳມະພັນທຸ ມີກຳເປັນພີ່ເປັນນ້ອງ ກຳມະປະຕິສະລະ ມີກຳເປັນທີ່ເພິ່ງອາໄສ. ຈະເຮັດກຳດີຫຼືກຳຊົ່ວກໍຕາມ ຈະໄດ້ຮັບຜົນຂອງກຳນັ້ນ. ໝາຍຄວາມວ່າບໍ່ມີອຸທອນເລີຍນະ ບໍ່ມີອຸທອນ ບໍ່ມີດີກາວ່າເຖາະໄປ. ບໍ່ຄືກັນກົດໝາຍທາງໂລກເດ້ ກົດໝາຍທາງໂລກກໍອາດຈະມີອຸທອນດີກາເນາະ ແຕ່ວ່າໂຕນີ້ບໍ່ມີ. ໄປຂໍຂະມາກະເປັນວ່າບໍ່ໃຫ້ມັນຜູກເວນຜູກກຳກັນຊື່ໆ ໃຫ້ໄດ້ສະຕິເຕືອນຕົວເອງວ່າຈະບໍ່ເຮັດອີກ ບໍ່ຕ້ອງມາເຮັດແບບນີ້ອີກ. ສະນັ້ນນີ້ ວິທີແກ້ງ່າຍໆກໍຄືວ່າຕັ້ງໃຈໃໝ່ ສຳຫຼວດສ່ອງແສງເບິ່ງຕົວເອງ ເຫັນວ່າເຮັດບໍ່ດີແລ້ວ ພະຍາຍາມຕັ້ງໃຈບໍ່ເຮັດອີກ ຕັ້ງສັດຈະອະທິຖານ. ອັນນີ້ຈະເຮັດໃຫ້ຈິດໃຈດີກັບຄືນມາ. ສ່ວນວິບາກຫັ້ນກະ ເອົາ ລໍຮັບ ລໍຮັບຊະ. ບໍ່ແມ່ນວິບາກຂອງຜູ້ໃດ ວິບາກຂອງເຮົາເອງເດ້ ຈັ່ງຊີ້ນະ. ເຮົາໄປຈັບຂອງເປື້ອນ ຂອງບໍ່ດີ ມັນກໍເປື້ອນມືເຮົາເອງ ເຮົາກໍຕ້ອງໄປລ້າງເອງ. ຈັ່ງຊີ້ນະ ອາຈານໄຊຍະເດດ ຢູ່ໃນອະພິທຳແຮ່ງລະອຽດຕົວະ ເພິ່ນເວົ້າເລື່ອງກຳນີ້ນະ ລະອຽດ. ພະພຸດທະເຈົ້າເພິ່ນຕັດໄປເລີຍ ກຳທຸກຢ່າງທີ່ເພິ່ນເຮັດນັ້ນ ເພິ່ນໄດ້ຮັບເບິດ. ພະໂມກຄັນລານະຂ້າພໍ່ເນາະ ມາສຸດທ້າຍກໍພວກໂຈນຍັງໄປຕີເພິ່ນຈົນກະດູກແຕກລະອຽດຕາຍ ໃນທີ່ສຸດກໍໄດ້ຕາຍ. ມັນນຳມາແຕ່ປາງໃດກໍບໍ່ຈັກແຫຼະ ມັນນຳມາບໍ່ເຊົາເດ້. ຄືໝາໄລ່ເນື້ອນີ້ເດ້ ຄືເງົາຕາມໂຕນີ້ເດ້ ມັນຕຳຈົນນິບພານແລ້ວກໍຈຶ່ງແລ້ວ. ຖ້າຍັງບໍ່ທັນນິບພານນະ ເປັນພະພຸດທະເຈົ້າກໍຢ່າ ເປັນພະອະລະຫັນກໍຕາມ ຖ້າຍັງບໍ່ທັນນິບພານ ວິບາກກຳໃນອະດີດຍັງໃຫ້ຜົນຢູ່ຄືເກົ່າ. ບໍ່ແມ່ນວ່າມີລິດເດດ ມີບຸນແລ້ວຊິກັນໄດ້ ບໍ່ໄດ້ເດ້ ກັນບໍ່ໄດ້ເຂົານະ ໂຕນີ້ນະ ກັນບໍ່ໄດ້. ສະນັ້ນກໍເປັນອັນວ່າບໍ່ຕ້ອງໄປສົນໃຈ. ເບິ່ງພະອົງຄຸລິມານຫັ້ນນະ ຂ້າຄົນ 999 ພະອົງຄຸລິມານໄດ້ສຳນຶກໂຕ ໄດ້ສະຕິ ຕອນພຸດທະເຈົ້າບອກວ່າ ຕະຖາຄົດນີ້ນະ ຢຸດ ຢຸດແລ້ວ. ຢຸດຫຍັງລະ? ຢຸດທຳກຳຊົ່ວ ທາງກາຍ ວາຈາ ໃຈ. ແຕ່ທ່ານບໍ່ຢຸດ. ເທົ່ານີ້ແຫຼະ ພະອົງຄຸລິມານວາງດາບເລີຍ. ເມື່ອວາງດາບແລ້ວສຳນຶກໂຕ ໄດ້ສະຕິແລ້ວ ຂໍບວດ. ພະພຸດທະເຈົ້າກໍບວດໃຫ້. ພະອົງຄຸລິມານນີ້ ເມື່ອບວດແລ້ວນະ ຄິດວ່າ ຖ້າເຮົາບໍ່ປະຕິບັດທຳນີ້ ເຮົາຕາຍໄປແລ້ວ ເຮົາຈະໄດ້ຕົກນະລົກ ເພາະວ່າເຮົາເຮັດບາບຫຼາຍ. ສະນັ້ນເຮົາຕ້ອງບໍ່ປະໝາດ ເຮົາປະຕິບັດ. ພະອົງຄຸລິມານກໍເລີຍຕັ້ງໃຈປະຕິບັດທຳ ກໍໄດ້ບັນລຸເປັນພະອະລະຫັນ. ບັນລຸເປັນພະອະລະຫັນແລ້ວ ວິບາກກຳຍັງໃຫ້ຜົນບໍ່? ໃຫ້ຢູ່. ພະອົງຄຸລິມານໄປບິນທະບາດນະ ຈັກໄມ້ຄ້ອນກ້ອນດິນຢູ່ທາງໃດກໍຕົກໃສ່ຫົວເພິ່ນ. ແຕ່ວ່າຫຼັງຈາກເພິ່ນປະລິນິບພານໄປແລ້ວຈົບ ເປັນອະໂຫສິກຳ ເພາະວ່າເພິ່ນບໍ່ເກີດແລ້ວ. ນີ້ ສະນັ້ນເອົາອັນນີ້ເປັນຕົວຢ່າງ ເຮົາກໍຈະບໍ່ຊົ່ວຊ້າລາມົກປານໃດຕິ ເຮົາກໍໄດ້ ເຂົາຂ້າຄົນປານນີ້ເນາະ ເຂົາຍັງເປັນພະອະລະຫັນນະນະ. ສະນັ້ນອາໄສສິນນະສະ ແລ້ວເຊິ່ງໃນເພິ່ນເວົ້າໄວ້ນະ ໂຍ ປຸບເພ ປະມະສິດຕະວາ ປັດຊາໂສ ນະ ປະມະສະຕິ. ເອົາເວົ້າເປັນພາສາລາວໃຫ້ຟັງວ່າ ບຸກຄົນໃດໃນແຕ່ກ່ອນເປັນຄົນປະໝາດແລ້ວ ຕໍ່ມາພາຍຫຼັງບໍ່ປະໝາດ, ບຸກຄົນນັ້ນເໝືອນພະຈັນພົ້ນຈາກເມກຈາກໝອກ ແຈ່ມຢູ່. ເນຍ ຄືເພິ່ນນັ້ນແຫຼະ ແຕ່ກ່ອນເພິ່ນເປັນຄົນປະໝາດ ມາພາຍຫຼັງເພິ່ນໄດ້ມາບວດ ຟັງທຳແລ້ວມາບວດປະຕິບັດທຳ. ສະນັ້ນພະທຳຄຳສອນພະພຸດທະເຈົ້ານັ້ນ ເຮັດໃຫ້ຄົນພົ້ນທຸກ ໃຫ້ຄົນທຸກເປັນຄົນລວຍໄດ້ ໃຫ້ເປັນຄົນປະສົບທຸກ ໃຫ້ໄດ້ຮັບຄວາມສຸກ ເປັນຄົນໂງ່ໃຫ້ເປັນຄົນສະຫຼາດໄດ້ ປ່ຽນຄົນໄດ້ນະ ປຸຖຸຊົນເປັນອະລິຍະຊົນໄດ້. ທຳມະພະພຸດທະເຈົ້ານີ້ນະ ສາມາດປ່ຽນໄດ້ເບິດ. ສະນັ້ນເລື່ອງຄວາມຊົ່ວນີ້ນະ ເຮົາເຮັດມາຫຼາຍແລ້ວ ເປັນອັນວ່າເກີດມານີ້ເຮັດຫຍັງໄດ້ລະ? ເກີດມາສ້າງກຳໃໝ່ ຊົດໃຊ້ກຳເກົ່າ. ເກີດມາສ້າງກຳໃໝ່ ຊົດໃຊ້ກຳເກົ່າ ມັນຊິຈົບບໍ່ລະ? ຊາດໃດບໍ່ພົບພໍ້ບັນດິດນັກປາດ ບໍ່ພົບພໍ້ພຸດທະສາສະໜາ ກໍສ່ວນຫຼາຍກໍບາບຫັ້ນແຫຼະ. ບໍ່ບາບທາງກາຍກໍບາບທາງວາຈາ, ບໍ່ບາບທາງວາຈາກໍບາບທາງໃຈ. ແລ້ວຊິໃຊ້ເບິດບໍ່ລະ? ບາງຄົນກໍອອກປາກເນາະ ໂອ້ຍ ເວນກຳອີ່ຫຍັງເນາະ ໃຊ້ໃຫ້ມັນເບິດຊະ. ມັນບໍ່ເບິດດອກ. ຖ້າຢາກພົ້ນຈາກກຳນີ້ ປະຕິບັດທຳໃຫ້ມັນເປັນພົ້ນທຸກ ພົ້ນ ລະກິເລດໃຫ້ເບິດຊະ. ເປັນພະອະລະຫັນ ບໍ່ຕ້ອງມາເກີດອີກ ຈັ່ງຊິຈົບ. ວິທີລ້າງບາບທີ່ແທ້ຈິງແບບນີ້ແຫຼະ. ຖ້າຍັງເກີດມານີ້ ກຳຍັງຕາມຢູ່ ຄືເງົາຕາມໂຕ ໄປໃສກໍໄປນຳ ແບບນີ້. ວິທີຂອງພຸດທະເຈົ້ານະ ໃຊ້ສິນ ສະມາທິ ປັນຍານີ້ແຫຼະ ເດີນທາງສາຍນີ້ນະ ພົ້ນທຸກແນ່ນອນ. ເລື່ອງບາບກຳນີ້ລະມັນ ປ່ອຍມັນຖິ້ມ. ເປັນພະອະລະຫັນລະ ລະທັງບາບທັງບຸນ ແຕ່ວິບາກລະບໍ່ໄດ້ ຕ້ອງຊົດໃຊ້ຢູ່. ເຂົາໄດ້ຕອບຈັ່ງຊີ້ເນາະ. ສາທຸ. ກໍຕ້ອງຂໍສະແດງຄວາມຂອບຄຸນທາງພະອາຈານໃຫຍ່ອີກເທື່ອໜຶ່ງເນາະ ທີ່ໄດ້ເມດຕາຕອບຄຳຖາມ ແລ້ວກໍຂອບໃຈທຸກອົງທ່ານທີ່ໄດ້ຖາມ ຖືວ່າເປັນການສ້າງບັນຍາກາດ ເຮັດໃຫ້ເຮົາໄດ້ຮູ້ຫຼາຍສິ່ງຫຼາຍຢ່າງເນາະ ທີ່ພວກເຮົາໄດ້ສົງໄສ. ເພາະສະນັ້ນ ລຳດັບຕໍ່ໄປກໍຈະ ກ່ອນທີ່ຈະໄດ້ຖ່າຍຮູບພາບລວມ ແລ້ວກໍນິມົນທາງຄະນະ ທາງພະອາຈານ ປທ ທິປະໄຕ ມາຕິຈິດເນາະ ທາງຄະນະບໍລິຫານຂອງຫ້ອງການ ໃຫ້ຂຶ້ນຖວາຍເຄື່ອງໄທຍະທຳແດ່ທາງພະອາຈານໃຫຍ່ມະຫາອຸດອນນະ. ພະອາຈານ ມີທາງຄະນະຍາດໂຍມບໍ່ຄະນະ ພະອາຈານທິປະໄຕຄະນະ ເດີ ພະອາຈານໄດ້ຈັດສັນໄວ້ຄະນະ. ທາງຄະນະຍາດໂຍມເນາະ ທາງຄະນະ ມີທາງຄະນະເປັນຍາດໂຍມທີ່ມາຮ່ວມ ແລ້ວກໍມີທາງຄະນະຫ້ອງການ ພະນັກງານຫ້ອງການບໍລິຫານງານສູນກາງ ພສ ເນາະ ໄປທາງຂອງຕົນຍາດໂຍມທີ່ໄດ້ມາຮ່ວມຟັງທຳ ຈະເລີນພອນໄດ້ຂຶ້ນຖວາຍເຄື່ອງໄທຍະທຳແດ່ທາງພະອາຈານໃຫຍ່ ມະຫາອຸດອນ ອະນຸດຕະໂລ ທີ່ໄດ້ເມດຕາເປັນອົງປາຖະກະຖາທຳ ແລະກໍຕອບບັນຫາທຳ ກໍມີຫຼາຍສີສັນ ມີທ່ານໃຫຍ່ ທີ່ໃນອົງປະທານສູນກາງ ພສ ກໍໄດ້ເພີ່ມເຕີມ ແລ້ວກໍໄດ້ອົບອຸ່ນເນາະ ໂອ້ ທາງທ່ານໃຫຍ່ມະຫາເວນ ມາເສນໄນ ປະທານສູນກາງ ພສ ໄດ້ຖວາຍໂພຊະກັນເທດ ທາງພະອາຈານໃຫຍ່ມະຫາອຸດອນອີກ ຂອງປະທານເວນ 100 ດອນລາ. ສາທຸ. ຍົກຂຶ້ນ ຍົກຂຶ້ນ ຍົກຂັນນີ້ຂຶ້ນ ຍົກຂັນນີ້ກ່ອນ ຂອງການບໍລິຫານງານສູນກາງ ພສ ແລະ ອອກຕົນຍາດໂຍມເນາະ ຍົກຂັນຕັ້ງເທິງນີ້ ຖວາຍເຄື່ອງໄທຍະທຳ ຂັນຜ້າໄຕຫັ້ນ ຈັບພ້ອມກັນເລີຍເດີ ເອົາຂັນຜ້າໄຕສາກ່ອນລູກ ຕຽມສາທຸການພ້ອມກັນ ເອົາວາງເທິງໂຕະແລ້ວກໍ ເອົາວາງເທິງໂຕະ ແລ້ວກໍຈັບ ຂໍສຽງສາທຸການພ້ອມກັນ. ສາທຸ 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 ອະນຸໂມທາມິ. ອະນຸໂມທະນາບຸນເດີ ແບ່ງບຸນ. ພະອາຈານມະຫາວຽງສັກເນາະ ອີກທ່ານໜຶ່ງເນາະ ຂໍນິມົນທາງພະອາຈານມະຫາວຽງສັກ. ພະອາຈານມະຫາວຽງສັກ ເດຊີສະຫວັນ ເປັນຮອງຫົວໜ້າຄະນະຈັດພິມພະໄຕປິດົກ. ເພິ່ນຢູ່ໃສລະ? ຄົນ ເພິ່ນມານິມົນທາງຄະນະເຮົານີ້ ເອົາຕັ້ງ ໃຫ້ເພິ່ນມານີ້ບໍ່? ໂມທະນານຳຫຼາຍໆ ຈົບງາມຄັກ ບໍ່ມີແນວຕິຈັກໜ່ອຍເລີຍ. ໂອ້ຍ ອີ່ມບຸນອີ່ມໃຈ ສຸດຍອດ ສຸດຍອດ. ເຮັດຊຸປີດີບໍ່ລະ? ເປັນປະເພນີເນາະ ເປັນປະເພນີເລີຍ. ແຕ່ລະມື້ກໍໄດ້ນຳພາທາງຄະນະມາໃສ່ສຽງໃນການສາດພະໄຕປິດົກ ສາທຸ ກັບທາງຄະນະທາງພະອາຈານມະຫາທຳ 13 ອົງ. ໂອ້ ເອົາ ເອົາ ໂອ້ ທາງທ່ານໃຫຍ່ມາເວນໄດ້ໂມທະນາທາງພະອາຈານມະຫາແລງຊາອີກ 1000 ບາດເນາະ. ເອົາ ຂໍສຽງສາທຸການພ້ອມກັນແດ່ເດີ. ສາທຸ ສາທຸ.